ສະບາຍດີເນາະ ຖືວ່າມື້ນີ້ກໍມາພົບພໍ້ກັນອີກຄັ້ງໜຶ່ງເນາະທຸກທ່ານເນາະ ກັບລາຍການພາສາກູລາວເນາະ ໃນການໄລຟ໌ສົດ ຫຼືວ່າຖ່າຍທອດສົດຕ່າງໆຂອງເຮົາມື້ນີ້ເນາະ ກໍຄືຊິມີຫຼາກຫຼາຍລາຍການທີ່ເຮົາຈະມາໂອ້ລົມກັນເນາະ ບັນດາສະມາຊິກບໍ ຫຼືບັນດາຜູ້ນຳຕ່າງໆເນາະ ທີ່ວ່າຈະເຂົ້າມາຮັບຊົມຮັບຟັງຕ່າງໆ ກໍສາມາດເຂົ້າມາໄດ້ເລີຍເນາະ ຂອງມື້ນີ້ ເຊິ່ງວ່າເປັນລາຍການພາສາກູລາວເນາະ ພາສາກູລາວ ສົນທະນາກັນເລື່ອງທຸລະກິດລັກສະນະຊັ້ນ ກໍຈະມີທຸກອາທິດ ທຸກອາທິດເນາະ ຊັ້ນແຕ່ວ່າເຮົາໄດ້ເຊີນເນາະ ຄືຫ້າທ່ານເພິ່ນມາມື້ນີ້ ເພື່ອມາໂອ້ລົມໂຊເລກັນໄປເນາະ ລັກສະນະແນວໃດກໍດຽວຕິດຕາມຊົມໄປນຳກັນເນາະ. ທັກທາຍສະບາຍດີ ໃຫ້ອາຈານ. ເຈົ້າ ສະບາຍດີ. ຂ້າພະເຈົ້າຊື່ທ່ານ ລຳໄພ ແສງປະຈັນ ມາຈາກບ້ານຫຼັກ 38 ເມືອງປາກຊ່ອງ ແຂວງຈຳປາສັກເນາະ. ຂໍສະບາຍດີ. ສະບາຍດີ. ຂ້າພະເຈົ້າຊື່ ບຸນມີ ແກ້ວສະຫວ່າງ ມາຈາກແຂວງເຊກອງ. ຂໍສະບາຍດີ. ເຈົ້າ ສະບາຍດີ. ຂ້າພະເຈົ້າຊື່ ວົງປະເສີດ ແກ້ວຄືເມືອງ ມາຈາກບ້ານເຊນນ້ອຍ ເມືອງປາກຊ່ອງ ແຂວງຈຳປາສັກ. ເຈົ້າ ສະບາຍດີເນາະ. ຂ້າພະເຈົ້າຊື່ ແກ້ວໃຈ ກອງສະໄໝ ບ້ານເຫຼົ່າຫຍ້າ ເມືອງເຫຼົ່າງາມເນາະ. ຕໍ່ ສະບາຍດີ. ເຈົ້າ ສະບາຍດີ. ຂ້າພະເຈົ້າຊື່ ແສງຈັນ ວົງສາເນາະ ມາຈາກບ້ານທ່າກວາງ ເມືອງປະທຸມພອນ ແຂວງຈຳປາສັກເນາະ. ຄືມາມື້ນີ້ກະໄດ້ຖືກເຊີນມາເນາະທ່ານເນາະ. ເຈົ້າ. ໂອເຄເນາະ ກໍຖືວ່າເປັນໂອກາດດີເນາະທຸກທ່ານເນາະ ທີ່ວ່າເຮົາກໍໄດ້ເຊີນບັນດາອາຈານເນາະ ກໍຄືແຕ່ລະທີມ ແຕ່ລະທີມມາຊະ ເພິ່ນກໍມີທີມງານຂອງເພິ່ນ ແຕ່ວ່າມື້ນີ້ກໍເປັນໂອກາດທີ່ເລີ່ມອີກເທື່ອໜຶ່ງເນາະ ທີ່ວ່າທາງຄະນະຂອງບໍລິສັດເຮົາເນາະ ຈັ່ງວ່າເຊີນມາລາຍການຂອງພາສາກູລາວເນາະ ພາສາກູລາວ ໂຊເລກໍແມ່ນເນາະ ເລື່ອງທຸລະກິດກໍແມ່ນ ເລື່ອງການໂຄງສ້າງຂອງລະບົບຕ່າງໆ ຫຼືວ່າຝ່າຍການຕະຫຼາດຕ່າງໆເນາະ ເຊິ່ງວ່າມື້ນີ້ເຮົາກະຊິມາລົມ ເອີ້ນວ່າເນື້ອໃນເນາະ ຂອງການສອບຖາມມື້ນີ້ເນາະ ໃນການຖ່າຍທອດສົດມື້ນີ້ກໍເປັນລາຍການທີ່ເຮົາຈະໃຫ້ທຸກທ່ານເນາະ ທີ່ວ່າຊິເປັນສະມາຊິກບໍ່ ຫຼືວ່າຊິເປັນໃນກຸ່ມສາຍງານຕົວເອງເນາະ ໄດ້ມາຖອດຖອນບົດຮຽນນຳກັນເນາະ ກັບຫ້າທ່ານນີ້ເນາະ ເຊິ່ງເພິ່ນກໍໄດ້ປະສົບຜົນສຳເລັດໃນລະດັບໜຶ່ງຂອງໂຄງສ້າງຂອງການຕະຫຼາດຂອງເຮົາເນາະ. ເຈົ້າ. ເຊິ່ງວ່າໃນໂຄງສ້າງການຕະຫຼາດນີ້ກໍຖືວ່າມັນກໍເລິກເຊິ່ງຫຼາຍຢ່າງເນາະ ສະນັ້ນວ່າຈະ ມື້ນີ້ກໍມາໂອ້ລົມກັນໄປເນາະ ວ່າໃນການຂັບເຄື່ອນຂອງເພິ່ນເນາະ ໃນການກະຈາຍຕົວປຸ໋ຍຕ່າງໆ ແປວ່າເຫັນໄດ້ໃນຜ່ານມາເນາະ ໃນການບຸກບືນຂອງເພິ່ນເນາະ ທີ່ວ່າໄດ້ມາມີການຮ່ຳຮຽນເນາະ ມີການຝຶກໃນການກະຈາຍຕະຫຼາດ ຫຼືຕົວປຸ໋ຍຕ່າງໆຂອງເຮົາເນາະ ເຊິ່ງປຸ໋ຍເຂົ້າກະເສດອາໂນນິ ເຊິ່ງວ່າມື້ນີ້ກໍຊິມາຖາມແຕ່ລະອາຈານ ຫຼືວ່າສອບຖາມແຕ່ລະອາຈານພຸ້ນແຫຼະເນາະ ເຈົ້າ ມາ ເຈົ້າ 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 ຕອບຂໍ້ ເອີ້ນວ່າຄວາມຄິດຂອງຄົນເນາະ ທີ່ວ່າຫຼາຍຄົນຄິດວ່າ ເອົາ ເປັນຫຍັງທຸກທ່ານທີ່ມານັ່ງໃນພາສາກູລາວເນາະ ຈຶ່ງມີແຕ່ຫ້າທ່ານມານັ່ງຈັ່ງຊີ້ເນາະ ຫຼາຍຄົນອາດຈະແປກໃຈເນາະ ແຕ່ວັນນີ້ແຫຼະ ຊິມາສະເໜີນຳກັນວ່າ ເປັນຫຍັງຄົນໃນພາສາກູລາວມັນມີຫຼາຍເດ້ເນາະ ມັນມີຕັ້ງຄະນະຜູ້ນຳລະດັບ 30-40 ຄົນ ແຕ່ວ່າມານັ່ງແຕ່ຫ້າທ່ານ ຍັງມານັ່ງ ເຮົາກໍມື້ນີ້ເຮົາຊິມາສະເໜີນຳກັນເນາະ ເຊິ່ງວ່າຊິໃຫ້ທາງອາຈານ ທາງເພັດເນາະ ເພັດແຜ່ນດິນເນາະ. ເຈົ້າ. ໃນທີ່ເພິ່ນໄດ້ມີການກະຈາຍຕົວການຕະຫຼາດຕ່າງໆຂອງເຮົາເນາະ ກໍຄືຕົວປຸ໋ຍຫັ້ນແຫຼະ ເຊິ່ງວ່າເພິ່ນກໍໄດ້ປະສົບສຳເລັດເນາະ ຄືຮອບນີ້ແຫຼະເນາະ ໃຫ້ເພິ່ນມາຊີ້ແຈງນຳເນາະ ໃນຊ່ອງຂອງເຮົານີ້ເນາະ ວ່າເປັນຫຍັງເນາະ ທີ່ວ່າຕົວປຸ໋ຍຂອງເຮົາທີ່ວ່ານຳໃຊ້ໄປແລ້ວ ແຕ່ວ່າສາມາດກະຈາຍໄດ້ເບິດໄວຕ່າງໆເນາະ ຄືຮອບນີ້ແຫຼະ ດຽວເພິ່ນຊິມາແຈ້ງວ່າເພິ່ນໄດ້ເອົາຈັກຕັນຈັກຕັນເນາະ. ເຈົ້າ. ເຈົ້າ. ໃຫ້ທາງອາຈານລຳໄພເພິ່ນເນາະ ໄປໂອ້ລົມໄປນຳກັນເນາະ ຊີ້ແຈງນຳກັນວ່າ ການນຳປຸ໋ຍເຂົ້າມານີ້ຈັກຕັນຈັກຕັນແລ້ວ ຈັ່ງວ່າໄດ້ອອກລາຍການນີ້. ເຈົ້າ. ສະບາຍດີເນາະ ຂ້າພະເຈົ້າກະໄດ້ຜ່ານການຝຶກຝົນຈາກບໍລິສັດພາສາກູລາວເນາະ ໄດ້ມາຜ່ານການຮ່ຳຮຽນຄອດ ແລະ ເຂົ້າໃຈແຕ່ລະຄອດ ໄດ້ໄປນຳໃຊ້ເປັນທຸລະກິດເນາະ. ຜ່ານມາ ກ່ອນຊິເປັນທຸລະກິດໄດ້ ຂ້າພະເຈົ້າໄດ້ທົດລອງໃສ່ສວນຂອງຂ້າພະເຈົ້າເອງ ເບື້ອງຕົ້ນເນາະ ເວົ້າເບື້ອງຕົ້ນ ໄດ້ຊື້ໄປນຳໃຊ້ສວນຂອງຂ້າພະເຈົ້າເອງ. ແລ້ວບາດນີ້ສະມາຊິກເຂົາກະເຫັນເຮົາໃສ່ສວນ ມັນເຫັນມັນຈົບມັນງາມ ເຂົາກໍຢາກເຂົ້າມານຳໃຊ້ຜະລິດຕະພັນນຳເຮົາເນາະ. ຂ້າພະເຈົ້າກໍໄດ້ນຳເອົາບົດຮຽນຕົວນັ້ນມາໄປເຜີຍແຜ່ໃຫ້ສະມາຊິກເຮົາແຕ່ບ້ານ ແຕ່ລະຈຸດ ໄດ້ມານຳໃຊ້ສິນຄ້າ ແລ້ວກໍຊິ ເອີ້ນເຂົາເຂົ້າມາຢູ່ໃນ ເປັນສະມາຊິກນຳເຮົາໃຫ້ໄດ້ເນາະ ໃນພາຍພາກໜ້າ. ຄືວ່າໃຫ້ເຂົາເຂົ້າໃຈເລື່ອງທິດທາງກ່ອນເນາະ. ເຈົ້າ ໃຫ້ເຂົາເຂົ້າໃຈ. ຄືວ່າລອບນີ້ທາງອາຈານໄດ້ເອົາປຸ໋ຍມາກະຈາຍຈັກຕັນເນາະ ທີ່ວ່າໃນຕາມທ້ອງຕະຫຼາດປັດຈຸບັນນີ້ ທີ່ວ່າໃນສາຍງານຂອງທາງອາຈານ? ເວົ້າສະເພາະຂ້າພະເຈົ້າໄດ້ມາຢູ່ໃນພາສໂກນີ້ເນາະ ຫຼືວ່າປັດຈຸບັນນີ້ເນາະ. ປັດຈຸບັນນີ້ ໄດ້ ສຸດທ້າຍແມ່ນຂ້າພະເຈົ້າໄດ້ນຳສິນຄ້າເຂົ້າມາເປັນປຸ໋ຍເກົ້າກະເສດນາໂນຊະນິດເມັດ 30 ຕັນ. 30 ຕັນ. ແມ່ນ. ໂອ້ ໃນປະມານຈັກວັນນະທີ່ວ່ານຳປຸ໋ຍເຂົ້າມາ? ປະມານ 10 ກວ່າວັນນີ້ເນາະ. 10 ກວ່າວັນເນາະ. ແມ່ນ. 30 ຕັນເລີຍບໍ່? ແມ່ນ. ອໍ 30 ຕັນເລີຍ. ຄືວ່າໃນ 30 ຕັນນີ້ທີ່ວ່າມີການກະຈາຍຕະຫຼາດ ກໍຄືເລື່ອງແຜນງານຕ່າງໆ ມີເບິດແລ້ວຕິ? ມີເບິດແລ້ວ ມີເບິດແລ້ວ. ອໍ ແລ້ວກະສະແດງວ່າ 30 ຕັນນີ້ ຄັນເອົາມານີ້ປະມານຈັກວັນອາຈານ? ປະມານ 15 ຫາ 20 ວັນນີ້ກໍກະຈາຍໄປໃຫ້ເບິດ. ໂອ້ ໃນລອບນີ້ເນາະ ໃນລອບ 30 ຕັນ. ໄວເນາະ. ເພາະວ່າເຮົາໄດ້ສ້າງໄວ້ເດ້ເນາະ ເຮົາສ້າງເຄືອຂ່າຍເຮົາໄວ້ແລ້ວ ສ້າງສະມາຊິກເຮົາໄວ້ແລ້ວ. ແຕ່ລະສະມາຊິກກໍລົງໄປລະບາຍສິນຄ້າຊ່ອຍກັນ. ອໍ ເຮັດໃຫ້ມັນໄວໄດ້ເນາະ. ຄືວ່າມີສາຍງານ ມີຕາລາງຂອງຕົວເອງແຫຼະເນາະ. ແມ່ນ ມີສາຍງານຕາລາງຂອງເຮົາເອງ. ຮັບມາປຸບກໍສະແດງວ່າສາມາດກະຈາຍໄດ້ເນາະ. ແມ່ນ. ອໍ ກໍນີ້ຄືທາງເພັດໄພລິນເພິ່ນເນາະ ເປັນທີມເພັດໜຶ່ງວ່າຊະເນາະ ທີ່ເພິ່ນໄດ້ເອົາຕົວສິນຄ້າມາຄືຕົວປຸ໋ຍຫັ້ນແຫຼະເນາະ ແຕ່ວ່າເພິ່ນກໍມີຕາລາງສາຍງານເພິ່ນຕ່າງໆນີ້ແຫຼະ ທີ່ວ່າສາມາດກະຈາຍໃນຕົວສິນຄ້າຂອງເພິ່ນເນາະ. ດຽວເນື້ອໃນເລິກໆ ດຽວຄ່ອຍສອບຖາມກັນໄປເນາະ ຊິໃຫ້ທາງແຕ່ລະທ່ານເພິ່ນຄ່ອຍໆລົມກັນ ມ່ວນຊື່ນກັນແລ້ວກັນມື້ນີ້ທຸກທ່ານເນາະ ໃນຄຳຖາມ ແລະ ຄຳຕອບມື້ນີ້ເນາະ. ຜູ້ໃດທີ່ມານັ່ງຟັງເນາະ ຫຼືວ່າມາເບິ່ງໃນລາຍການເນາະ ກໍລຸ້ນໄປນຳກັນວ່າ ມັນແປກໃຈລັກສະນະແນວໃດທີ່ເຮົາຮ່ວມກິດຈະກຳຊີ້ເນາະ. ອາດຈະໃຫ້ທາງອາຈານບຸນມີ ແກ້ວສະຫວ່າງເພິ່ນເນາະ ມາຊີ້ແຈງຕື່ມເນາະວ່າ ຂອງເພິ່ນເອົາມາຈັກຕັນ ເອົາມາຈັກຕັນ ແລ້ວກໍກະຈາຍຈັ່ງໃດເນາະ ຕອນນີ້. ເຈົ້າ. ຂ້າພະເຈົ້າຊື່ເພັດ ແກ້ວປະເສີດ. ກ່ອນອື່ນຊິໄດ້ມາຢູ່ນີ້ ມາຢູ່ພາສໂກລາວນີ້ ທຳອິດກະເອົາປຸ໋ຍໄປຕັນໜຶ່ງໄປລອງເບິ່ງ. ອໍ ແລ້ວກະມີສະມາຊິກມາຖາມຊື້ໄປ ໃສ່ຜັກໃສ່ຫຍັງນີ້ແຫຼະ ໃສ່ມັນ ຜູ້ລະສອບສອງສອບກໍເລີຍເບິດ ໝົດແລ້ວ. ຫຼັງຈາກນັ້ນກໍມາລົງອີກ 5 ຕັນ 5 ຕັນເອົາໄປກໍເບິດອີກ. ບັດນີ້ເຂົາເລີຍສົນໃຈມາເຂົ້າເປັນສະມາຊິກ. ກໍໄດ້ສະມາຊິກຫຼາຍ ໄດ້ສະມາຊິກໄດ້ສາຍງານປະມານ 40-50 ພຸ້ນແຫຼະ. ໂອ້ 40-50 ນີ້ເປັນແກນນຳເລີຍບໍ່? ເປັນແກນນຳເລີຍ. ເປັນແກນນຳເລີຍ. ແມ່ນສົນໃຈເລື່ອງປຸ໋ຍເລື່ອງຫຍັງ ວ່າປຸ໋ຍນີ້ໃຊ້ດີ. ແຕ່ບັດນີ້ກໍລົງພື້ນທີ່ແຖບເຂດເມືອງກະແຕງທຸກບ້ານເລີຍ. ອໍ ກໍຖືວ່າທີ່ນຳປຸ໋ຍມາລອບນີ້ຈັກຕັນເກາະອາຈານ? ລອບນີ້ 15 ຕັນ. 15 ຕັນເນາະ. ແມ່ນ. ປາໂທ້ ບໍ່ທຳມະດາ ນີ້ 30 ນີ້ 15 ຕັນເນາະ. ກໍຖືວ່າບໍ່ທຳມະດາເນາະ ເພາະວ່າທີມງານ ຫຼື ສາຍງານເພິ່ນອາດຈະຫຼາຍດອກ ຄືນີ້ແກນນຳເພິ່ນມີຢູ່ 50 ທ່ານ ເພິ່ນບອກ ທີ່ວ່າເປັນຫຼັກໆເດ້ທຸກທ່ານເນາະ. ເປັນຫຼັກໆ. ຄືວ່າ 50 ທ່ານນີ້ເປັນຫຼັກໆເນາະ ໃນການກະຈາຍຕະຫຼາດ. ຄືວ່າລະບາຍນີ້ປະມານຈັກວັນເນາະ ທີ່ ປຸ໋ຍປະມານ 15 ຕັນນີ້ ປະມານຊິ 2 ທິດ. 2 ທິດເນາະ. ໂອ້ 2 ທິດ ເພາະວ່າມັນມີສາຍງານເນາະ ສາຍງານເພິ່ນກໍເປັນຫຼັກແຫຼ່ງແກ່ນສານ ຄືວ່າເພິ່ນກະຈາຍໄດ້ງ່າຍເນາະ. ອັນນີ້ວິທີການໃນການ ເອີ້ນວ່າກະຈາຍການຕະຫຼາດຕ່າງໆເນາະ ຕົວນີ້ຖືວ່າເປັນອັນສຳຄັນວ່າຊະເນາະ. ໂອເຄ ດຽວສອບຖາມທາງອາຈານຕໍ່ໄປເນາະ ວ່າເພິ່ນມີສະກິວແດ່ເນາະ ໃນການກະຈາຍການຕະຫຼາດຄືກັນເນາະ. ທຸກທ່ານທີ່ມານີ້ຖືວ່າໄດ້ສະກິວທຳມະດາເນາະ ໄດ້ຜ່ານຄອດ ໄດ້ຜ່ານຂະບວນການຂອງຄອດຂອງຮຽນເຮົາຕ່າງໆເນາະ ເຖິງວ່າໄດ້ມາຈຸດນີ້ເນາະ. ໃຫ້ທາງອາຈານວົງປະເສີດເນາະ ໃຫ້ເພິ່ນມາຊີ້ແຈງຕື່ມເນາະ ໃນການເພິ່ນເອົາປຸ໋ຍມາລອບນີ້ເທົ່າໃດ ຈັ່ງໃດ ຈັ່ງໃດເນາະ ແລ້ວກໍກະຈາຍຈັ່ງໃດເນາະອາຈານ. ເຈົ້າ ສະບາຍດີທຸກທ່ານເນາະ. ສຳລັບຂ້າພະເຈົ້າເອງມີຊື່ວ່າ ວົງປະເສີດ ແກ້ວຄຸນເມືອງ ເຊິ່ງເປັນແມ່ທີມຂອງເພັດ ແສງສະຫວ່າງວົງ. ສຳລັບຂ້າພະເຈົ້າເອງ ກ່ອນຈະມາຢູ່ໃນຈຸດນີ້ເນາະ ທຳອິດແມ່ນໄດ້ມາສຶກສາຢູ່ໃນບໍລິສັດພາສໂກລາວນີ້. ຫຼັງຈາກໄປສຶກສາໄປແລ້ວ ຖືວ່າຂ້າພະເຈົ້າເອງໄດ້ລົງພື້ນທີ່ກັບວິຊາການທາງບໍລິສັດ. ໃນການລົງພື້ນທີ່ ຖືວ່າໄດ້ລົງໄປຢູ່ສາມສີ່ຄັ້ງເນາະ. ຖືວ່າໃນຄັ້ງທີໜຶ່ງ ຍອດຈອງປຸ໋ຍທຳອິດແມ່ນໄດ້ 20 ຕັນ. 20 ຕັນ. ຢູ່ໃນ 20 ຕັນ ຄືວ່າເຮົາລົງພຽງແຕ່ 4 ມື້ເທົ່ານັ້ນເນາະ. ຫຼັງຈາກນັ້ນຂ້າພະເຈົ້າໄດ້ສົ່ງປຸ໋ຍຕາມອໍເດີທີ່ລູກຄ້າໄດ້ຈອງໄວ້ ປະມານ 2-3 ວັນນີ້ແຫຼະ ຖືວ່າສຳເລັດ. ຫຼັງຈາກນັ້ນ ຮອບທີສອງ ຖືວ່າຂ້າພະເຈົ້າໄດ້ເອົາປຸ໋ຍອີກປະມານ 3 ໂຕນ ເພາະວ່າເຮົາໄດ້ລົງພື້ນທີ່ ມີແຕ່ວ່າຈົດອໍເດີ ຫຼັງຈາກນັ້ນເຮົາຈຶ່ງສົ່ງຕາມຍອດຈອງຂອງລູກຄ້າເນາະ. ອໍ ຫຼັງຈາກນັ້ນ ມີແຜນແລ້ວວ່າຊັ້ນເນາະ. ແມ່ນ ເພາະວ່າເຮົາໄດ້ລົງຕິດຕາມ. ຫຼັງຈາກນັ້ນ ງວດທີສາມກໍໄດ້ສົ່ງໄປແລ້ວ ຈົນຮອດປັດຈຸບັນ ຖືວ່າລວມຍອດຈອງທັງໝົດ ຖືວ່າຍອດປຸ໋ຍທີ່ເຮົາໄດ້ຂາຍໄປ ລວມທັງໝົດແມ່ນຢູ່ 50 ປາຍໂຕນເນາະ. ໃນໄລຍະຢູ່ 2-3 ເດືອນກວ່າໆ ອັນນີ້ຖືວ່າຜົນໄດ້ຮັບ ຖືວ່າປຸ໋ຍຂອງເກົ້າກະເສດຂອງພວກເຮົານີ້ ຖືວ່າຕອບໂຈດສຸດຍອດເນາະ. ຖ້າຜູ້ໃດວ່າເປີດໃຈນຳໃຊ້ ໃຫ້ລອງເປີດໃຈນຳໃຊ້ ຈັກສອບສອງສອບກໍໄດ້ ອັນນີ້ຖືວ່າ ທົດລອງເນາະ ທົດລອງໃຊ້ ບໍ່ເປັນຫຍັງ ເປັນໄກການຕະຫຼາດເນາະ. ຖືວ່າ ໂຕລ່າສຸດອາຈານ ຈັກຕັນ ລ່າສຸດ? ແມ່ນ ລ່າສຸດຖືວ່າ 15 ຕັນ 15 ຕັນອີກເນາະ. ແມ່ນ. ປາດໂທ້ ຖືວ່າແຕ່ລະຄົນນີ້ເຂົ້າມານີ້ບໍ່ທຳມະດາເດ້ເນາະ. ບາງຄົນກໍອາດຈະຄິດໜັກໃນການຂາຍປຸ໋ຍເນາະ ແມ່ນ ແຕ່ວ່າຢູ່ພາສໂກລາວນີ້ຄິດງ່າຍເລີຍ ບໍ່ໄດ້ຄິດໜັກເລີຍ ຄິດງ່າຍເລີຍ ແມ່ນ ຄິດງ່າຍໆເລີຍ ເນາະ. ອັນນີ້ນີ້ທາງອາຈານຜູ້ປະເສີດເນາະ ເພິ່ນກໍໃຫ້ຂໍ້ຄິດເນາະ ໃນການກະຈາຍຕະຫຼາດກັບສິ່ງທີ່ເພິ່ນເອົາມາ ຄືຕົວປຸ໋ຍຫັ້ນແຫຼະ ວ່າກະຈາຍຫຍັງຄືງ່າຍຫຼືຍາກ ເພິ່ນກໍໄດ້ຊີ້ແຈງຕື່ມວ່າຊັ້ນ. ດຽວຊິໃຫ້ທາງອາຈານແກ້ວໃຈເນາະ ກໍຄືທີມເພັດເລົ່າງາມເນາະ ເຊິ່ງເພິ່ນກໍບໍ່ທຳມະດາ ບໍ່ທຳມະດາຄືກັນເນາະ ໃນການເອີ້ນວ່າປະສົບສຳເລັດເນາະ ໃນຮອບແລກວ່າຊະ ໃນການຕົວກະຈາຍປຸ໋ຍນີ້ແຫຼະເນາະ ຖືວ່າເພິ່ນກໍໄດ້ປະສົບສຳເລັດເນາະ ຂັ້ນພື້ນຖານ ຂັ້ນເບື້ອງຕົ້ນວ່າຊະເນາະ. ແລ້ວກໍໃນຮອບນີ້ໃຫ້ເພິ່ນມາຊີ້ແຈງຕື່ມເນາະ ມາຊີ້ແຈງຕື່ມວ່າການນຳປຸ໋ຍໄປແລ້ວ ຈັກຕັນ ຈັກຕັນເນາະ ຫຼືວ່າແລ້ວກໍມີທີມງານ ແລ້ວກໍກະຈາຍແນວໃດເນາະ ໃຫ້ທາງເພິ່ນຊີ້ແຈງຕື່ມ. ສະບາຍດີເນາະ ຂ້າພະເຈົ້າຄືທີມເພັດເລົ່າງາມເນາະ. ກ່ອນຊິຮູ້ຈັກກັບປຸ໋ຍເກົ້າກະເສດເນາະ ຫຼືວ່າບໍລິສັດພາສໂກລາວເນາະ ຂ້າພະເຈົ້າຮູ້ຈັກນຳອອນລາຍ ຫຼືວ່າຮູ້ຈັກຄົນທາງເພື່ອນບ້ານນະ ເຂົາໃຊ້ປຸ໋ຍເກົ້າກະເສດນາໂນນະ. ທຳອິດຂ້ອຍກໍເອົາປະມານໂຕນໜຶ່ງມາໃສ່ສວນເນາະ ຂ້າພະເຈົ້າເອງກໍ ທົດລອງເອງເນາະ. ແມ່ນ ທົດລອງເອງເລີຍ. ໂອ້ ຕັນໜຶ່ງເລີຍຫວາ? ແມ່ນ ຕັນໜຶ່ງເລີຍ ເພາະວ່າເຫັນເຂົາໃຊ້ທາງເພື່ອນບ້ານຫັ້ນນະ ມັນດີ ແຕ່ວ່າຂ້ອຍກໍເລີຍໄປເບິ່ງ ສຶກສາເບິ່ງ ບັດນີ້ເຂົາກໍເລີຍຕັດສິນໃຈວ່າມັນງາມແທ້ ກໍເລີຍເອົາມາໃສ່ສວນເນາະ ໃສ່ສວນແຫຼະ. ເຫັນຜົນລັບຈິງ ເຫັນຜົນລັບແລ້ວກໍມາສຶກສາຮຽນຮູ້ນຳບໍລິສັດວ່າ ເລີຍຕັດສິນໃຈເປັນສະມາຊິກຂອງບໍລິສັດຫັ້ນນະ. ກໍເລີຍທຳອິດເນາະ ເຮົາກຳລັງໄປຮຽນຮູ້ໄດ້ ແລ້ວກໍເຂົ້າໃຈຫຼາຍ ແລ້ວກໍເຮົາກໍລົງເປີດ F1 ໄປອັນນັ້ນຕາມ ລົງຍື່ນເອກະສານຕາມຫ້ອງກະສິກຳເມືອງເລົ່າງາມເນາະ. ກໍຫຼັງຈາກຫັ້ນກໍເປີດ F1 ແລ້ວກໍມີຍອດຈອງທຳອິດ ແລ້ວກໍສົ່ງປຸ໋ຍໄປແລ້ວປະມານ 30 ໂຕນແລ້ວເນາະ. ແມ່ນ ບັດນີ້ຂ້າພະເຈົ້າເອງກໍມານຳຕາມ F2 ເນາະ ຕາມ F2 ກໍມີທີມງານປະມານ 40 ປາຍທ່ານເນາະ. 40 ປາຍທ່ານ. ເປັນແກນນຳວ່າຊະ. ແມ່ນ ແກນນຳ ໃນສາຍ ແມ່ນ ສາຍງານເນາະ ແມ່ນ ສາຍງານຂອງເພັດເລົ່າງາມ. 40 ແມ່ນບໍ່? ແມ່ນ 40 ແຫຼະ. ອັນນີ້ 50 ນີ້ 40 ເນາະ. ແມ່ນ. ໂອ້ ແມ່ນ ເນາະ ອັນນີ້ກໍຄືທິດທາງເພິ່ນວ່າຊະ ໃນການກະຈາຍຕະຫຼາດເນາະ. ແມ່ນ ເນາະ ຖືວ່າແຕ່ລະຄົນກໍມີຂັ້ນມີຕອນ ມີແຜນເນາະ ໃນການກະຈາຍຕະຫຼາດເນາະ. ແຕ່ວ່າໃນແຕ່ລະຮອບມັນຊິມີລັກສະນະແບບ ທາງຄະນະຂອງເຮົາບໍ່ໜ້າຈະຊື້ປຸ໋ຍຜູ້ລະສອບເນາະ. ແມ່ນ. ແລ້ວກໍບໍ່ແມ່ນຜູ້ລະຕັນເນາະ ປັດຈຸບັນນີ້ເນາະ ເວົ້າເລື່ອງເຊັດໃຫຍ່ແລ້ວກໍກະຈາຍລົງໄປເນາະ ຄືເພິ່ນ ແມ່ນ 40 ທ່ານກໍຄືວ່າແຫຼະ ຈັກວັນເອງເນາະ 40 ທ່ານນີ້ເນາະ. ແມ່ນ. ຜູ້ລະ 2 ຕັນ 3 ຕັນລົງໄປນີ້ກໍບໍ່ທຳມະດາເນາະ. ແມ່ນ ກະຈາຍຫຼາຍ ແມ່ນ ກະຈາຍຫຼາຍ. ນີ້ແມ່ນທາງເພັດເລົ່າງາມເພິ່ນເນາະ ທີ່ວ່າເພິ່ນກໍໄດ້ມີດີກຣີ 15 ຕັນລ່າສຸດເນາະ. ແມ່ນ ໃໝ່ໆ ປ້າຍແດງເຊັ່ນດຽວກັນເນາະ. ແມ່ນ ປ້າຍແດງເລີຍ 15 ຕັນ ຮອບນີ້ ຮອບໃໝ່ໆ ເນາະ. ດຽວຊິມາຖາມທາງ ສອບຖາມທາງອາຈານເພິ່ນເນາະ ໃນເຂດເມືອງປາກຊ່ອງກັນເນາະ. ນີ້ກໍຕົວທັອບຕົວໜຶ່ງໃນເພິ່ນກໍດີເນາະ ໃນຂົງເຂດເນາະ. ວ່າຫຼາຍຄົນກໍຢາກເຫັນໜ້າເຫັນຕາເພິ່ນຫັ້ນແຫຼະເນາະ ໃນການເຮັດຈັ່ງໃດຈຶ່ງວ່າມີ ເອີ້ນວ່າການກະຈາຍຕະຫຼາດໄດ້ໄວທີ່ສຸດເນາະ. ເຊິ່ງເພິ່ນກໍໄດ້ປະສົບສຳເລັດເຊັ່ນດຽວກັນເນາະ ຫຼາຍລົມຫຼາຍຕາເລີຍເພິ່ນກໍດີເນາະ ກ່ຽວກັບການ ເອີ້ນວ່າສ້າງເນາະ ສ້າງພາບລັບຕ່າງໆ ທີ່ບໍ່ເຄີຍເຫັນອອກມາເນາະ. ກໍບໍ່ທຳມະດາ ດີກຣີເພິ່ນກໍຖືວ່າໃນພາສໂກລາວເພິ່ນກໍຕິດທັອບ 10 ເດ້ວ່າຊັ້ນເນາະ. ດຽວວັນນີ້ນະ ໃຫ້ເພິ່ນມາຊີ້ແຈງຕື່ມເນາະວ່າ ລ່າສຸດຈັກຕັນ ຈັກຕັນ ແລ້ວການກະຈາຍຈັກວັນ ແລ້ວມີທີມງານເທົ່າໃດເນາະ. ເຈົ້າ ເຈົ້າ ໃຫ້ອາຈານ. ເຈົ້າ ເຈົ້າ ເຈົ້າ. ກ່ອນອື່ນກໍຂໍຮຽນວ່າ ຂ້າພະເຈົ້າຊື່ ແສງຈັນ ວົງສາເນາະ. ຄືຕອນນີ້ປະຈຳຢູ່ເຂດເມືອງປາກຊ່ອງເນາະ ແຂວງຈຳປາສັກເຮົາ ຊຶ່ງທີ່ວ່າໃຊ້ປຸ໋ຍເກົ້າກະເສດນາໂນເຮົາເປັນຫຼັກເລີຍ ທັງຄືເມືອງປາກຊ່ອງ 88 ໝູ່ບ້ານນີ້ ຄົບຄັນເລີຍ. ການນຳໃຊ້ປຸ໋ຍຂອງເຮົາໂຕນີ້ເນາະ. ເພາະວ່າຕອນນີ້ໂຕຂ້າພະເຈົ້າລົງລ່າສຸດ 30 ຕັນ. 30 ຕັນກໍໃຊ້ເວລາລາວໆສັກ 2 ອາທິດ. 2 ອາທິດ ກໍ 14 ວັນ. ແມ່ນ ເພາະວ່າເຄືອຂ່າຍ ຫຼືວ່າສະມາຊິກລາວໆຢູ່ 70 ທ່ານ. 70 ທ່ານ. ທີ່ວ່າສັ່ງປຸ໋ຍນີ້ກໍຍັງມີອໍເດີເຂົ້າມາອີກ ຫົກ ຄັນວ່າ 80 ທ່ານ ພໍດີ 88 ວັນ. ແມ່ນ ກໍຄືວ່າເຮົາໄປເຮັດຈັ່ງຊັ້ນນະ. ແຕ່ຕອນນີ້ມີອໍເດີອອກມາອີກສອງພວງ. ໂອ້ ທີ່ຕ້ອງການເອົາມາອີກສອງພວງ. ແຕ່ວ່າລ່າສຸດນີ້ແມ່ນ ລ່າສຸດ 30 ຕັນ ກໍຄືໜຶ່ງພວງເນາະ. ໜຶ່ງພວງກໍກະຈາຍໄປເບິດແລ້ວ ເບິດແລ້ວ ແຕ່ວ່າຍັງບໍ່ທົ່ວກັນ. ຍັງບໍ່ທົ່ວ. ຍັງບໍ່ທົ່ວໃນເຂດເມືອງປາກຊ່ອງຂອງເຮົາ ເພາະວ່າປຸ໋ຍຂອງເຮົາເປັນປຸ໋ຍໂຕທັອບເລີຍຕອນນີ້. ເກົ້າກະເສດນາໂນ. ໃຜກໍຮູ້ເນາະ. ໃຜກໍຮູ້ ໃຜກໍຮູ້. ເຊິ່ງວ່າຊິເປັນທາງເບື້ອງພາກລັດເພິ່ນກໍເຂົ້າໃຈ ເນາະ. ເບື້ອງພາກລັດກໍແຮ່ງເພິ່ນເຂົ້າໃຈ ເພາະວ່າເພິ່ນໄປຊົມໃຊ້ຂອງເຮົານຳເລີຍ. ແມ່ນ ແຕ່ພໍມັນກະຈາຍໄດ້ໄວ. ແມ່ນ ແຕ່ວ່າທາງເຂດປາກຊ່ອງນີ້ຖືວ່າເບີໜຶ່ງໃນການນຳໃຊ້ປຸ໋ຍຂອງ ໂອ້ ຖືວ່າຫຼາຍແຮງ. ລ່າສຸດນີ້ ທາງອາຈານນຳປຸ໋ຍເຂົ້າມາໂຕ 30 ຕັນນີ້ ວັນທີເທົ່າໃດ ທີ່ວ່າລ່າສຸດແທ້ໆ? ວັນທີເທົ່າໃດເນາະ? ໜ້າວັນທີ 21. ວັນທີ 21 ເນາະ. ມື້ນີ້ກໍເທົ່າໃດ? ມື້ນີ້ວັນທີ 28 ເນາະ. 28. 21 21 28 ນະ ມີແຕ່ 7 ວັນ 8 ວັນ ສະເລ່ຍ 7 ວັນເນາະ. ເຈົ້າ ເອົາແລ້ວ ເຈົ້າ ແຕ່ຊິເບິດແລ້ວແມ່ນບໍ່? ກໍເກີນເຄິ່ງແລ້ວ. ເກີນເຄິ່ງແລ້ວ ແຕ່ວ່າຕອນນີ້ມັນຍັງຕິດຜົນຢູ່ ເພາະວ່າລູກຄ້າໂທມາ. ແຕ່ວ່າກໍຢູ່ໃນຂອບເຂດປົກກະຕິເນາະ 2 ອາທິດເນາະ. ແມ່ນ. ດີ ກຳລັງ 7 ວັນທີດຽວເອງ. ຄືວ່າພູມໃຈຫຼາຍເນາະ ໃນປຸ໋ຍຂອງເຮົາ ແລະກະທາງຄົນຊົມໃຊ້ຂອງເຮົາ ແຕ່ລະທ່ານຕອບສຽງດຽວກັນເລີຍວ່າ ປຸ໋ຍຄັກຫຼາຍ. ເກົ້າກະເສດນາໂນຄັກຫຼາຍ ບໍ່ວ່າຈະເປັນຊະນິດເມັດ ຫຼື ຊະນິດນ້ຳຂອງເຮົາ ຖືວ່າເປັນໂຕທັອບເລີຍດຽວນີ້. ຄືວ່າຮູ້ ແບບວ່າເອົາງ່າຍຊະ ເມືອງປາກຊ່ອງແມ່ນຮູ້ຫຼາຍທີ່ສຸດວ່າຊະ. ແມ່ນ ຫຼາຍທີ່ສຸດເລີຍ. ເມືອງປາກຊ່ອງຮູ້ຫຼາຍທີ່ສຸດ. ແຕ່ວ່ານີ້ທົ່ວປະເທດຍັງຮູ້ເບິດແຫຼະ ແຕ່ວ່າຫຼາຍທີ່ສຸດວ່າ. ເຈົ້າ ເຈົ້າ ກໍຄືວ່າປາກຊ່ອງເນາະ ເປັນຈຸດເລີ່ມຕົ້ນ. ມັນເປັນແຫຼ່ງການກະເສດເປັນຕົວ. ເຈົ້າ ເຈົ້າ ຄືວ່າເຮົາປະສົບຄວາມສຳເລັດອັນດັບໜຶ່ງແຫຼະ ໃນຕົງນີ້ເນາະ. ແລະເຮົາຈະກ້າວໄປອີກແຫຼະ ຈະກ້າວໄປອີກ ຄືຕອນນີ້ ເພາະວ່າທາງມະຫາໄຊເນາະ ມະຫາໄຊ ເມືອງມະຫາໄຊ ແຂວງຄຳມ່ວນ ຕອນນີ້ຂ້າພະເຈົ້າມີເປົ້າໝາຍແລ້ວ. ໂອ້ ຂະຫຍາຍບາດ ຊິຂະຫຍາຍໄປພຸ້ນ ເພາະວ່າທາງນີ້ໃຫ້ສະມາຊິກເປັນຜູ້ເຮັດ ເພາະວ່າຮູ້ຈັກກັນເບິດແລ້ວເດ້. ອໍ ນີ້ ມີຫຼາ ມີແຜນແລ້ວເນາະ. ມີແລ້ວ ເພາະວ່າ ຄືສາຍອາຈານ ເອົາ ຫຼັກແຫຼ່ງແກ່ນສານແທ້ໆນີ້ ເອົາຈັກທ່ານແທ້ໆ ເອົາ ປັດຈຸບັນນີ້ ທີ່ວ່າຍັງທຳງານແບບນີ້ ຫຼັກແໜ້ນໆນີ້ແຫຼະ ເອົາ ແໜ້ນໆ ກໍຢູ່ລາວໆ 70 ທ່ານ. 70 ທ່ານ ສະມາຊິກຕ່າງຫາກອີກ. ສະມາຊິກຕ່າງຫາກຂອງເຂົາ. ບໍ່ແປກໃຈເລີຍແລ້ວວ່າສອງທິດກ້ຽງແຊະ 30 ຕັນເນາະ. ເພາະວ່ານີ້ມີອໍເດີອອກມາອີກ. ອໍ ກໍຄືສັ່ງໄວ້ລ່ວງໜ້າ ເພາະວ່າສັ່ງໄວ້ໃຊ້ໃນໄລຍະທີສອງ ເພາະປຸ໋ຍເຮົາຈະໃສ່ໜຶ່ງສອງ ໃສ່ແລ້ວຄັ້ງໜຶ່ງ ເທື່ອທີສອງຕ້ອງໃສ່ກາເຟຂອງເຮົາ. ອີງຕາມພືດເນາະ. ອີງຕາມພືດຂອງເຮົາ. ຄັນພືດກາເຟນີ້ກໍສອງຫຼືສາມຄັ້ງເນາະ. ສອງເຖິງສາມເທື່ອເຮົາກໍໃສ່ ແຕ່ວ່າຕອນນີ້ຄັ້ງທຳອິດເຂົາໃສ່ໄປແລ້ວ ແຕ່ວ່າທ່ານກໍຈອງໄວ້ເປັນຄັ້ງທີສອງ. ຈັ່ງວ່າຂໍອີກສອງຂວດ. ໂອ້ ບໍ່ທຳມະດາ. ສຸດຍອດເລີຍ ສຸດຍອດເລີຍ. ບໍ່ທຳມະດາເນາະ ເພາະວ່າແຕ່ລະທີມ ແຕ່ລະເພດວ່າຊະ ບໍ່ທຳມະດາ. ສະນັ້ນ ຄືວ່າທຸກທ່ານກໍໜ້າຈະມີ ເຂົາເອີ້ນວ່າວິທີການຂອງໃຜມັນເນາະ. ເຈົ້າ. ແຕ່ວ່າກ່ອນຈະມາຈຸດນີ້ ໃຫ້ທຸກທ່ານລອງເວົ້າ ເອີ້ນວ່າສື່ສານໃຫ້ທຸກຄົນທີ່ເຂົ້າມາຟັງເນາະ. ເຈົ້າ. ໃນຊ່ອງຂອງເຮົານີ້ເນາະ. ເຈົ້າ. ວ່າທີ່ໄປທີ່ມາໃນການກະຈາຍຕົວສິນຄ້າ ແມ່ນມາຈັ່ງໃດ ມາມີລະບົບການຂັບເຄື່ອນບໍ່ ຫຼືວ່າມີ ຫຼືວ່າເປັນຕົວເຮົາເອງວິ່ງເຕັ້ນເນາະ ຫຼືວ່າມີທີມງານໂດຍສະເພາະເປັນໝູ່ເຮົາຮັບຜິດຊອບຕ່າງໆ ຫຼືວ່າ ເຈົ້າ ຫຼືວ່າບໍລິສັດເປັນຕົວຊັບພອດນີ້ແຫຼະເນາະ. ແລກໆເຮົາກໍຕ້ອງບໍລິສັດຊັບພອດມາກ່ອນເນາະ. ຈະເປັນພາກລັດບໍ່ ພາກເອກະຊົນບໍ່ ບໍລິສັດລົງດູແລຊັບພອດ. ເພາະວ່າພໍເປັນວຽກແລ້ວ ສະມາຊິກມີແລ້ວ ເພາະວ່າໃນສະມາຊິກເດີນງານເອງເລີຍ. ຄືຂ້າພະເຈົ້າບອກວ່າ 70 ທ່ານເນາະ ແລ້ວທີ່ວ່າແກ່ນໆຂອງເພິ່ນນັ້ນນະ 70 ທ່ານນະເປັນຜູ້ເດີນເອງເລີຍ. ເດີນເລີຍ ແຕ່ວ່າຂອງເຮົາຖືກຕ້ອງຖືກກົດໝາຍ ແລ້ວກໍເລີຍເດີນງ່າຍເລີຍ. ໃນວັນນີ້ຕອບໂຈດກັບລູກຄ້າທີ່ຊົມໃຊ້ປຸ໋ຍເກົ້າກະເສດນາໂນຂອງເຮົາ. ຈັ່ງວ່າໝັ້ນໃຈໃນຄຸນນະພາບ. ຖືວ່າຊັດເຈນດີ. ເຈົ້າ. ຊັດເຈນ ຊັດເຈນໄດ້ເລີຍຕົງນີ້. ແຕ່ຊັ້ນວ່າກ່ອນຈະລົງໄປກະຈາຍນີ້ ສະແດງວ່າໃນຈຳນວນຂອງສະມາຊິກຂອງທຸກທ່ານນີ້ ແມ່ນໄດ້ເຂົ້າມາຮຽນນຳບໍລິສັດ ຫຼືວ່າເຮົາເປັນຜູ້ ພາເຂົາເຮັດ ຫຼືຈັ່ງໃດ? ເລີ່ມແລກກໍເຂົ້າມາ ເຂົ້າມາຮຽນຮູ້ໃນການ ສິ່ງທີ່ເຮົາມີເນາະ ຄືວ່າປຸຍເຮົາດີຈັ່ງໃດນະ ແລະກໍການຂາຍຈັ່ງໃດ ທາງປະທານເພິ່ນກໍໄດ້ອະທິບາຍໃນການວ່າປຸຍເຮົາຂໍ້ດີຈັ່ງໃດແດ່ ແລະການຂາຍຈັ່ງໃດແດ່. ເພາະສະນັ້ນ ບໍ່ແປກເລີຍທີ່ວ່າທີ່ຕັ້ງບໍລິສັດເຮົານີ້ ຄົນເຕັມທຸກອາທິດ. ແມ່ນ ຄົນເຕັມເລີຍ ເນາະ. ຄືວ່າເອົາງ່າຍຄືມັນຈະມີລະບົບເນາະ. ເຈົ້າ ມັນມີລະບົບເນາະ. ເຊິ່ງຄືນີ້ຄືທາງອາຈານ ບົກປະເສີດນີ້ແຫຼະ ເພິ່ນກໍໄດ້ມາເຫັນເນາະ. ເຈົ້າ ມາ ແລ້ວກໍຄອຍກະຈາຍຝຶກຝົນຫຼໍ່ຫຼອມຕ່າງໆເນາະ. ຄືເຖິງອາຈານເພັດ ເອີ້ນວ່າເພິ່ນເພັດຈະເລີນໄຊເນາະ ເພັດຈະເລີນໄຊ ເປັນເພັດໃຫຍ່ອີກເພັດໜຶ່ງເນາະ. ໂອ້ 80 ທ່ານເນາະ 80 ທ່ານ ເປັນ ແຕ່ຫຼັກໆນີ້ 70 70 ເນາະ. ແຕ່ວ່າ 70 ຄື 88 ນີ້ ແຕ່ລະຈຸດທີ່ໄດ້ວາງໄວ້ ແຕ່ວ່າ 70 ທ່ານນີ້ຄືວ່າເປັນແກນນຳຫຼັກໆ ທີ່ຈະເອົາຕົງນີ້ອອກໄປຫັ້ນ ໃນການລະບາຍສິນຄ້າ. ເຈົ້າ ວ່າງ່າຍ ຄັນເວົ້າຈັ່ງໜຶ່ງວ່າຄືສິນຄ້າທີ່ມາເນີ້ຍ ລະບາຍງ່າຍກໍຄືວ່າເຮົາມີຜູ້ນຳເປັນຫຼັກແຫຼ່ງແກ່ນສານ. ແມ່ນ ຄືແນ່ໆກໍຄື ໂດຍສະເພາະກັບນາຍບ້ານເລີຍ. ແຕ່ລະກຸ່ມມັນນະ ນາຍບ້ານເປັນແກນຫຼັກໃຫ້ເລີຍ. ຄືວ່ານາຍບ້ານຊິໃສ່ກ່ອນນັ້ນນະ. ຊິໃສ່ກ່ອນ ແລ້ວບັດນີ້ພໍຖືກໃຈໃສ່ຕໍ່ບວກກັນໄປ ກໍເລີຍກ້າວເຂົ້າມາຫຼາຍຕັນຈົນປັດຈຸບັນ. ເກັບຍອດໄປເລື້ອຍເນາະ. ເຈົ້າ ເກັບຍອດໄປເລື້ອຍເນາະ. ອັນນີ້ທາງອາຈານພົງປະເສີດເດ້ ໃນການກະຈາຍຕົວສິນຄ້າເນາະ ມີວິທີການແນວໃດທີ່ວ່າຈັ່ງວ່າເຮັດໃຫ້ສິນຄ້າເຈົ້າ ເຂົາເອີ້ນວ່າລະບາຍໄດ້ໄວຈັ່ງຊີ້ເນາະ ມາຮຽນຮູ້ບໍ່ ຫຼືວ່າທຳເອງ ຫຼືມີແຜນເອງຕ່າງໆ ພວກນີ້ເນາະ? ທຳອິດແມ່ນເຮົາໄດ້ຮຽນຮູ້ກັບບໍລິສັດ ເພາະວ່າຫຼັງຈາກເຮົາຮຽນຮູ້ແລ້ວ ເຮົາລົງປະຕິບັດຕົວຈິງ ລົງພື້ນທີ່. ກ່ອນຈະລົງພື້ນທີ່ໄດ້ ເຮົາຕ້ອງໄປຫານາຍບ້ານ ແລະ ນາຍບ້ານແຈ້ງໃຫ້ສະມາຊິກຂອງບ້ານ. ຫຼັງຈາກນັ້ນ ເຮົາເປີດໃຫ້ເຂົາເຈົ້າຮູ້ກ່ຽວກັບສັບພະຄຸນຂອງປຸຍກ້າວກະເສດນາໂນມີຫຍັງແດ່ຢູ່ໃນຫັ້ນເນາະ. ເພາະວ່າປຸຍກ້າວກະເສດນາໂນແມ່ນເປັນປຸຍສູດລວມທາດ 17 ທາດຄວາມຕ້ອງການຂອງພືດ. ສະນັ້ນ ຄວາມແຕກຕ່າງລະຫວ່າງປຸຍກ້າວກະເສດນາໂນກັບປຸຍເຄມີທົ່ວໄປມັນຕ່າງກັນ. ຖ້າຕ່າງກັນຈັ່ງຊັ້ນແລ້ວ ເຂົາເຈົ້າກໍລອງເປີດໃຈໃຊ້ ຄັ້ງທີໜຶ່ງ ຄືວ່າດຽວນີ້ແມ່ນຄັ້ງທີສອງເນາະ. ຄັ້ງໜຶ່ງ ຄືຄັ້ງທີໜຶ່ງເຮົາໄດ້ສົ່ງໄປປະມານ 30 ໂຕນກວ່າໆ. ອັນນີ້ຖືວ່າລົງໄປ ວັນນີ້ຖືວ່າລົງໄປງວດສອງ ລົງຕາມສະມາຊິກ ຫຼືວ່າຜູ້ທີ່ເຄີຍໃຊ້ໃນໄລຍະງວດທີໜຶ່ງເນາະ. ໃນບາງບ້ານເຂົາກໍຈອງໄວ້ ເພາະວ່າເຂົາໄດ້ໃຊ້ໃນທ້າຍເດືອນທີ 9. ອັນນີ້ຖືວ່າ ຖ້າວ່າປຸຍເຮົາບໍ່ດີ ເຮົາກໍບໍ່ໄດ້ຂາຍ. ອັນນີ້ຖືວ່າປຸຍເຮົານີ້ສຸດຍອດ ອັນດັບ ຕອບໂຈດເນາະ. ໂດຍ ອັນດັບໂຈດ ອັນດັບໜຶ່ງ. ແຕ່ວ່າທຸກໆບ້ານເຮົາລົງໄປແມ່ນເຮົາຈະໄດ້ຂາຍແນ່ນອນ. ຢ່າງໜ້ອຍເຮົາກໍໄດ້ຂາຍໂຕໜຶ່ງສອງໂຕນໄປຈັ່ງຊັ້ນ ແຕ່ລະບ້ານລົງໄປ. ແຕ່ລະບ້ານ ຕົວນີ້ມັນຈະມີແບບວ່າ ເຂົາເອີ້ນວ່າມັນທຳຄວາມເຂົ້າໃຈແລ້ວວ່າ ຖ້າວ່າຕົວປຸຍເປັນຈັ່ງໃດເນາະ. ແມ່ນ ແຕ່ວ່າເວລາລົງໄປ ເຂົາອາດຈະ ທີ່ຈິງມັນມີຄວາມເຂົ້າໃຈໃນແລ້ວລະດັບໜຶ່ງວ່າຊັ້ນ ແຕ່ວ່າມີເຮົາລົງໄປໃຫ້ຄວາມຮູ້ຕື່ມແມ່ນບໍ່? ໂດຍ ລັກສະນະນັ້ນເນາະ. ໂດຍ ໃນການ ຄືທີມອາຈານນີ້ຈັກຄົນເກາະ? ລວມທັງໝົດປະມານ 35 ຄົນ. 35 ຄົນ ເພາະວ່າເປັນທີມຕັ້ງໃໝ່ ກຳລັງໄດ້ 2 ເດືອນກວ່າ ໆ. ໂອ້ 2 ເດືອນ ແຕ່ວ່າຍັງກະຈາຍໄດ້ ກະຈາຍ ປະມານ 2 ທິດ ຄືອາຈານເພິ່ນ ເກັ່ງເນາະ. ເກັ່ງຫຼາຍ 2 ເດືອນ 2 ເດືອນເພິ່ນຍັງກະຈາຍໄດ້ສ່ຳນີ້. ແຕ່ວ່າໃນ 30 ປາຍນີ້ 30 ປາຍກວ່າທ່ານນີ້ເນາະ ແມ່ນທາງອາຈານໄດ້ນຳເພິ່ນເຂົ້າມາຮຽນຮູ້ນຳ ແມ່ນ ແຕ່ລະທ່ານ ເພາະວ່າໄດ້ນຳມາສຶກສານຳບໍລິສັດໂດຍຕົງ ເພາະວ່າຢາກໃຫ້ເຂົາເຈົ້າຮູ້ລາຍລະອຽດກ່ຽວກັບແຜນການຕ່າງໆຂອງບໍລິສັດພັດທະນາລາວ. ເອີ້ນວ່ານະໂຍບາຍເນາະ. ແມ່ນ ນະໂຍບາຍ ເສັ້ນທາງ ແນວທາງເນາະ. ແມ່ນ ເພື່ອວ່າມາຮຽນຮູ້ກ່ຽວກັບດ້ານທຸລະກິດໂດຍຕົງວ່າຊັ້ນ. ແມ່ນ ທຸລະກິດນີ້ມັນກໍມີ ຄືເວົ້າຫັ້ນແຫຼະ ມັນກໍມີຫຼາຍພາກສ່ວນເນາະ ຢູ່ໃນ ແມ່ນ ໂຄງສ້າງຂອງບໍລິສັດເພິ່ນເນາະ. ແມ່ນ ເພາະວ່າມັນຊິມີແບ່ງໂຊນກັນໃນການທຳງານ ຫຼືວ່າແບ່ງແຍກເປັນຕົວຊັດເຈນວ່າຊັ້ນ. ແຕ່ວ່າກໍດີແຫຼະທີ່ວ່າໄດ້ທີມງານເຂົ້າມາເພື່ອຫຍັງ ເພື່ອຝຶກຝົນຫຼໍ່ຫຼອມເນາະ. ແມ່ນ ແຕ່ຕອນນີ້ຍັງ 2 ເດືອນປາຍເນາະ ຍັງໄດ້ 30 ປາຍທ່ານເນາະ. ແມ່ນ ແຕ່ວ່າມັນເປັນນັກແລ່ນແກ່ນສານ ກໍຍັງໄດ້ປະມານ 2 ທິດກະຈາຍເບິດ. ຄັນວ່າທີມງານຂອງທ່ານເຂົ້າໃຈເບິດ ເຖິງບໍ່ 2 ທິດໃນການຂາຍ 15 ຕັນນີ້ເນາະ? ບໍ່ໜ້າຈະເຖິງທິດເນາະ. ຂ້ອຍຢ້ານມາຮັບປັບ ຂ້ອຍຢ້ານກ້ຽງປຸບເອງເນາະ. ແມ່ນ ເພາະວ່າ ເພາະວ່າເຮົາໄດ້ລົງບ້ານ ໄດ້ຈົດເປັນອໍເດີກ່ອນ. ເຮົາຈະລົງຕື່ມເພື່ອໃຫ້ໂຍນປຸ໋ຍທີ່ເຮົາຈອງໄວ້ໃຫ້ເພິ່ນເບິ່ງ. ນີ້ ມັນຢາງໃຊ້ເວລາປະມານ 5-6 ມື້ ປະມານນັ້ນ ອາດຈະໝົດ. ຖືວ່າມັນມີການຂຽນໂຄງສ້າງໄວ້ແລ້ວວ່າ ແມ່ນ ແຕ່ລະທີມວ່າຄວນເຮັດຈັ່ງໃດເນາະ. ທາງອາຈານນຳໄພເດ້ ມີທີມງານຂອງເຮົາເພື່ອກະຈາຍຕົວສິນຄ້ານີ້ ມີຈັກທ່ານທີ່ເປັນນັກຮຽນແກ່ນສານເນາະ? ໄດ້ມາຮຽນບໍ່? ມາຮຽນນຳແບບຄ້າຍໆຄືອາຈານບໍ່? ຄືແກນນຳຂອງຂ້າພະເຈົ້າເນາະ ກໍຊິປະມານ 30 ປາຍ 30 ປາຍ ບໍ່ທັນຫຼາຍເນາະ. ເພາະວ່າ ອາຈານມານີ້ຈັກເດືອນແລ້ວເນາະ? ໄດ້ເກືອບປີໜຶ່ງເດ້. ປີໜຶ່ງ ຂະໜາດບໍ່ຫຼາຍນະ 30 ປາຍ 30 ປາຍ 30 ປາຍ. ແຕ່ວ່າໜ້າຈະແໜ້ນແລ້ວເນາະ ໜ້າຈະແໜ້ນ. 1 ປີ ຂ້າພະເຈົ້າໄດ້ມາ ເຂົ້າມາຢູ່ພາສໂກເນາະ ເປັນສະມາຊິກຂອງພາສໂກ ແລະ ຂ້າພະເຈົ້າໄດ້ນຳເອົາແນວທາງ ທິດທາງຂອງທ່ານປະທານນີ້ ລົງໄປແນະນຳໃຫ້ສະມາຊິກຂອງຂ້າພະເຈົ້າແຕ່ລະຄົນນັ້ນ ໃຫ້ເຂົ້າໃຈເຊື່ອມຊຶມ ກ່ຽວກັບແນວທາງ ແລະ ທິດທາງຂອງເພິ່ນນີ້ ເອີ້ນວ່ານະໂຍບາຍ ນະໂຍບາຍທີ່ມີຂອງທາງບໍລິສັດເພິ່ນໄດ້ສອນໃຫ້ເຮົາເນາະ ເຮົາເກັບເອົາຄວາມຮູ້ໂຕນີ້ໄປນຳເຜີຍແຜ່ໃຫ້ແຕ່ສະມາຊິກເຮົາແຕ່ລະຄົນນັ້ນ ໃຫ້ເຊື່ອມຊຶມເຂົ້າໃຈໄປຕາມແນວທາງຂອງເຮົາກັບບໍລິສັດ. ຈັ່ງຊັ້ນແລ້ວມັນຈັ່ງໄດ້ລະບາຍສິນຄ້າງ່າຍຂຶ້ນ. ກໍຈະເອົາງ່າຍໆ ຄືທີ່ເພິ່ນຮູ້ເຫັນກ່ອນວ່າຊະເນາະ ແລ້ວຈັ່ງຄ່ອຍນຳພາສະມາຊິກເນາະ ທີ່ວ່າ ເຈົ້າ ເລີ່ມຮູ້ຈັກວ່າບໍລິສັດຢູ່ໃສ ຈັ່ງໃດ ເປັນຈັ່ງໃດ ແລ້ວກໍເອົາງ່າຍ ຕົວປຸ໋ຍນີ້ໜ້າຈະ ທຸກຄົນໜ້າຈະພໍເຂົ້າໃຈແຫຼະ ເພາະວ່າມີການນຳໃຊ້ກ່ອນເນາະ ອາຈານເນາະ. ເຈົ້າ. ແຕ່ວ່າຕົວມາຈຶ່ງໄດ້ມາສຶກສາຕື່ມເນາະ. ເຈົ້າ. ຕົວຫຼັກໆ ຂ້າພະເຈົ້າໄດ້ຊວນເຂົາໄປທ່ຽວເນາະ ໄປທ່ຽວ ແລ້ວມາໄປມ່ວນນຳເຮົານະ ເຂົາເຫັນໂຕນັ້ນ ໂຕຄວາມໂດດເດັ່ນຂອງບໍລິສັດເຮົາ ເຂົາເລີຍສົນໃຈ. ບໍ່ແມ່ນວ່າຢາກຊື້ແຕ່ສິນຄ້າເຮົາເດ້ ເຂົາເຫັນຄວາມມ່ວນຄວາມຊື່ນ ໄດ້ໄປທ່ຽວ ໄດ້ໄປອີ່ຫຼີ. ເອີ້ນວ່າຜົນປະໂຫຍດ ຜົນປະໂຫຍດຂອງເຂົາ ເອົາງ່າຍ ແມ່ນ ຜົນປະໂຫຍດ ຜົນປະໂຫຍດຂອງເຂົາເນາະ ໄດ້ໄປທ່ຽວນຳເຮົາແທ້ ໄດ້ມາມ່ວນນຳເຮົາແທ້ ເຂົາໄດ້ສົນໃຈໂຕນັ້ນ ໄດ້ໄປລົງມາເຮັດທຸລະກິດຮ່ວມເຮົາບາດ ເປັນຜູ້ຊ່ວຍລະບາຍສິນຄ້າຊ່ວຍເຮົາ. ເຮົາໄດ້ປີໜຶ່ງມານີ້ ນຳໃຊ້ປຸ໋ຍນຳບໍລິສັດນີ້ກໍປະມານເກືອບ 80 ຕັນນີ້ເດ້. ໂອ້ 1 ປີ ລວມໆແລ້ວເນາະ 1 ປີລວມໆແລ້ວ. ທຳມະດາເນາະ ແຕ່ວ່າລ່າສຸດນີ້ແມ່ນ 30 ຕັນ ເນາະ. ແມ່ນ ໂອ້ 30 ຄັ້ງແລກຊື້ 15 ຕັນ ໄປທົດລອງໃຊ້ຂອງຕົວເອງ. ກ່ອນອື່ນໝົດແມ່ນໄປທົດລອງໃຊ້ຂອງຕົວເອງກ່ອນ. ຖືວ່າອາຈານມາຖືກທາງເນາະ ເພາະວ່າ ເຈົ້າ ກ່ອນຊິເວົ້າໃຫ້ຄົນອື່ນເຊື່ອເນາະ ເຮົາກໍຕ້ອງໄດ້ເຮັດກ່ອນ. ເຈົ້າ. ເລີນກ່ອນ ຮູ້ກ່ອນ ສຳຜັດກ່ອນ. ເຈົ້າ. ມັນຈຶ່ງສາມາດສື່ສານໄດ້ເດ້. ແມ່ນ ເນາະ ເຮົາເຫັນຕົວຈິງ ມັນເປັນຫຼັກການແທ້ຈິງເນາະ. ຄັນວ່າເວົ້າໂດຍທີ່ເຮົາບໍ່ໄດ້ໄປ ໄດ້ໄປຫາ ໄດ້ໄປເຫັນ ໄດ້ໄປສຳຜັດ ແລ້ວຄ່ອຍເວົ້າໄປຊື່ ຄວາມເຊື່ອໝັ້ນກັບການສື່ສານມັນຊິບໍ່ 100% ນະ. ແມ່ນ ຄືຄ້າຍໆເຮົາແຕ່ງເລື່ອງຂຶ້ນມາ. ແມ່ນ ອັນນີ້ມັນເປັນ ເລື່ອງຈິງເນາະ ໄດ້ຈັບ ໄດ້ປ້າຍ ໄດ້ສຳຜັດອີ່ຫຼີນະ. ແມ່ນ ທ່ຽວກໍຄືທ່ຽວ ຮຽນກໍຄືຮຽນເນາະ. ແມ່ນ ຄືເຮົາປູກຝັງກໍຄືປູກຝັງ ແລ້ວກໍໃຊ້ປຸ໋ຍຕົວນີ້ຈິງໆນີ້ນະ. ສະນັ້ນຈະວ່າມັນໄດ້ສື່ສານເຕັມທີ່ເນາະ. ຕົວນີ້ກໍເປັນທິດທາງສາມາດຕໍ່ຍອດໄດ້ໄກເນາະ ຕໍ່ຍອດໄດ້ໄກເນາະ. ຕົວນີ້ເປັນການດີເນາະ. ທາງອາຈານແກ້ວໃຈເດ້ ທີມງານຕອນນີ້ມີຈັກທ່ານ ແລ້ວກໍໄດ້ກະຈາຍຕົວປຸ໋ຍນີ້ປະມານຈັກວັນເນາະ ປະມານຈັກວັນ ແລ້ວກໍມີທີມງານມາຮຽນເຕີມບໍ່ ຫຼືຈັ່ງໃດ ມາສຶກສາເຕີມບໍ່? ຕອນນີ້ຂ້າພະເຈົ້າກໍມີທີມງານປະມານ 40 ທ່ານເນາະ. ມາຮຽນນີ້ກໍເລີ່ມ ເຂົາກໍເລີ່ມມາຮຽນເນາະ ປະມານ 10 ທ່ານເນາະ. 10 ທ່ານເນາະ. ເປັນຖືວ່າເບື້ອງຕົ້ນເນາະອາຈານເນາະ. ແມ່ນ. ເບື້ອງຕົ້ນ 10 ທ່ານເປັນແກ່ນສານເລີຍວ່າ ເປັນແກ່ນສານເລີຍ ຂະຫຍາຍປຸ໋ຍຊ່ອຍກັນນັ້ນນະ. ຖືວ່າ ໄປນຳກັນ ມາຮຽນນີ້ແມ່ນຮຽນກ່ຽວກັບເປັນວິຊາການໄດ້ຕິ ຜົມເວົ້າ. ແມ່ນ ໃຫ້ເຂົາຮຽນເປັນນັກວິຊາການ. ວິຊາການເລີຍ. ແມ່ນ. ໂອ້. ປັ້ນໃຫ້ເຂົາໄດ້ຄືເຮົາ ເຮົາກໍໄດ້ນຳກັນຫັ້ນນະ. ເພື່ອວ່າເຮັດໃຫ້ການ ເອີ້ນວ່າການຕະຫຼາດມາເກັດຕິງເຮົາໄປໄດ້ໄກເນາະ. ແມ່ນ ແມ່ນ. ແມ່ນ ແມ່ນ ກະຈາຍຕົວສິນຄ້າມັນຈະໄດ້ໄວຂຶ້ນເນາະ. ແມ່ນ ແມ່ນ. ຖືກແຫຼະ ຖືກແຫຼະເນາະ. ເພາະວ່າທີ່ຈິງຕົວນີ້ກໍອາດຈະເປັນທິດທາງຂອງທາງບໍລິສັດເພິ່ນຢູ່ແລ້ວ ຕ່າງແຕ່ວ່າ ແມ່ນ ຫຼາຍຄົນອາດຈະບໍ່ເຂົ້າໃຈກັບຕົວນີ້ຫັ້ນນະ. ແມ່ນ. ຊັ້ນແຕ່ວ່າຄັນຜູ້ໃດເຂົ້າໃຈ ມັນກໍໜ້າຈະໄວຂຶ້ນ ເພາະວ່າມັນມີ ເອີ້ນວ່າແຮງທຶນເນາະ ທຶນກໍຄື ແມ່ນ ການຊ່ວຍຊຸກຍູ້. ແມ່ນ ຊຸກຍູ້ກັນໄປນຳ. ການຊຸກຍູ້ໃນການຂາຍ ຈາກເຄີຍຂາຍ 5 ມັນຂາຍ 10 ໄປແບບມ່ວນໆ ງ່າຍໆ. ແມ່ນ ເນາະ ແບບງ່າຍໆເລີຍ. ນີ້ກໍຄືວິທີການ ກໍທີ່ຈິງຫັ້ນທຸກຄົນກໍຂາຍເປັນຢູ່ແລ້ວເນາະ ຕ່າງແຕ່ວ່າຂາຍໃນຂາຍນີ້ ເອີ້ນວ່າຂາຍຈຳນວນໜ້ອຍຈຳນວນຫຼາຍ ມັນແຕກຕ່າງກັນໄປ. ແມ່ນ ເນາະ. ແມ່ນ. ນີ້ຄືອາຈານແກ້ວໃຈເນາະ ທີ່ເພິ່ນໄດ້ ມາສຳຜັດຈິງເນາະ ແມ່ນ ວ່າໃນລາຍໄດ້ບໍ່ ໃນການເຄື່ອນໄຫວຕ່າງໆເນາະ ທຸກຄົນກໍໄດ້ເຄື່ອນໄຫວຄືກັນນັ້ນແຫຼະເນາະ. ຖ້າແຕ່ວ່າໃຜຊິເອົາບົດຮຽນທີ່ທາງບໍລິສັດເພິ່ນໄດ້ມາສົ່ງຕໍ່ໃຫ້ເນາະ ໂຕນີ້ກໍຖືວ່າເປັນອັນສຳຄັນແຫຼະເນາະ. ແມ່ນໆ ເປັນອັນສຳຄັນ. ອາຈານບຸນມີເນາະ ເພິ່ນກໍມີທີມງານບໍ່ໜ້ອຍຄືກັນເນາະ ທີມງານ 50 ກວ່າທ່ານ ກໍມາຮຽນ ເອົາມາ ເຂົາມາຮຽນກໍຈົບໄປແລ້ວຄັ້ງໜຶ່ງ ຈະໄດ້ເປັນຄະນະກຳມະການໄດ້ເດ້ ຄັ້ງໜຶ່ງ ຄັ້ງສອງນີ້ກໍຊິເຂົ້າມາຮຽນຕື່ມອີກ. ອໍ ໂຕນີ້ມາເປັນວິຊາການຄືກັນເນາະ. ແມ່ນ ອໍ ຊິມາຮຽນເປັນວິຊາການຄືກັນ. ແຕ່ວ່າແຕ່ກີ້ກໍຂາຍ ການຂາຍປຸ໋ຍນີ້ກໍຂາຍຍາກ ລຳບາກ. ດຽວນີ້ໄປເອງກໍຍັງໄດ້ຂາຍນະ. ໂອ້ ບໍ່ໄດ້ຍາກເລີຍ ເພາະວ່າມັນມີວິທີການແຫຼະເນາະ. ມີວິທີການແລ້ວ. ມີ ແຕ່ກີ້ບໍ່ໄດ້ ແຕ່ກີ້ນີ້ ໂອ້ຍ ຊ້ຳຊິໄດ້ຂາຍ ລົງໄປນີ້ ບາງເທື່ອໄປເບິດມື້ກໍບໍ່ໄດ້ຂາຍປຸ໋ຍບໍ່ສອບ. ກໍເປັນຫຍັງຈັ່ງໄປ ຍ້ອນວ່າຢາກໄປສຳຜັດເບິ່ງວ່າຜູ້ໃດສົນໃຈ ຜູ້ໃດຕ້ອງການປຸ໋ຍ. ສ້າງສາຍງານເນາະ. ສ້າງສາຍງານ ສ້າງສາຍງານ. ບັດນີ້ນັ່ງຢູ່ເຮືອນກໍມີຄົນໂທມາຫາ ໂອ້ ວ່າເອົາປຸ໋ຍມາສົ່ງແດ່ ຍ້ອນໜ້າຈະແມ່ນແບບວ່າທີມງານເຮົາໄດ້ມາຮຽນຮູ້ແດ່ເນາະ. ແມ່ນ ອາຈານເນາະ ມາຮຽນຮູ້ແດ່ ແລ້ວກໍເຮັດໃຫ້ເຮົາເຂົ້າໃຈເລື່ອງລະບົບ. ບັດນີ້ຕອນນີ້ນີ້ມີຄົນຈອງໄວ້ແລ້ວ 7 ຕັນ. ອ້າວ 7 ຕັນເດ້ນີ້ ເຫັນບໍ່? ເຂົ້າມານີ້ແມ່ນເອົາໄປສົ່ງ ນອນຢູ່ຊື່ໆ ສຳພາດໄປເທິງສຸດມາລະ 7 7 ຕັນແລ້ວ. ແຕ່ວ່າປຸ໋ຍຈອງຮອບນີ້ນີ້ຖືວ່າບໍ່ກາຍໃນ 3-4 ມື້ເບິດ. ອໍ ເຫັນບໍ່? ຖືວ່າໂຕນີ້ມັນເປັນຫຼັກການແທ້ໆເນາະ ເພາະວ່າມັນມີແຮງທຸນ ມັນມີອໍເດີໄວ້ກ່ອນແລ້ວເດ້. ມັນມີທີມງານສາຍງານເນາະ ທີມງານສາຍງານເນາະ ທີ່ເອົາມາກະຈາຍຊ່ວຍໂຕສິນຄ້າຂອງເຮົາເນາະ ກະຈາຍໂຕສິນຄ້າຊ່ວຍເນາະ. ສະນັ້ນຖືວ່າໃນການກະຈາຍນີ້ມັນກໍມີຫຼັກການວິທີການຕ່າງໆເນາະ ຂອງການຂັບເຄື່ອນເພິ່ນຫັ້ນແຫຼະ ເອົາງ່າຍຊະເນາະ. ຜູ້ລາງຄົນກໍຖາມວ່າ ໂອ້ຍ ບັດເອົາປຸ໋ຍໂຕນີ້ມາໃສ່ແລ້ວ ມານຳໃສ່ແລ້ວ ບັດງາມແລ້ວ ບັດຊິຈອງ ບັດນີ້ໄປຈອງຢູ່ໃສ ເພາະວ່າມາບໍ່ມີປຸ໋ຍເຂົ້າມາ ເພາະວ່າ ຜູ້ລາງຄົນຖາມແນວນັ້ນແຫຼະ. ໂອ້ ຈັກບ່ອນຊິໄປຊື້ ຜ່ານມາກະປຸ໋ຍຖືກດີແລ້ວ ບັດຊິໄປຊື້ບໍ່ມີບ່ອນຂາຍ. ມີຢູ່ຕະຫຼອດ. ຕ່າງເນາະ ແຕ່ກີ້ກັບ ແຕ່ກ່ອນກັບປັດຈຸບັນຕ່າງເນາະ. ແມ່ນ ຕ່າງ ຕ່າງຫຼາຍ. ແສດງວ່າຈຸດແຕກຕ່າງໄວ້ແທ້ ຄືແຕ່ກີ້ເຮົາບໍ່ໄດ້ເອົາຄົນມາຮຽນຮູ້ເນາະ. ແມ່ນ. ເຂົາບໍ່ຈັກວ່າທິດທາງ ແນວທາງ ວິທີການຕ່າງໆ ໃນເລື່ອງການກະຈາຍໂຕສິນຄ້າ ມັນບໍ່ຮູ້. ບັດຫຼັງຈາກທີ່ເຮົາ ຄືທຸກທ່ານເນາະ ມີສະມາຊິກບໍ່ຕ່ຳກວ່າ 30 ປາຍຂຶ້ນເມືອເນາະ. ບາງຄົນ ຄືບາງທ່ານເພິ່ນກໍຄືອາຈານເພັດຈະເລີນໄຊເພິ່ນນີ້ແຫຼະ ບໍ່ທຳມະດາເນາະ 70-80 ກວ່າທ່ານຈັ່ງຊີ້ນະ. ເດີມເຂົາມາຮຽນຮູ້ ເຂົາຮູ້ຈັກທິດທາງແນວທາງແລ້ວ. ຊັ້ນວ່າເຮັດໃຫ້ເຮົາຫັ້ນເມື່ອຍໜ້ອຍລົງ ເມື່ອຍລົງຫຍັງວະ? ບໍ່ເມື່ອຍເລີຍ. ດຽວນີ້ບໍ່ເມື່ອຍເລີຍ. ບໍ່ເມື່ອຍ. ໂອ້ ບໍ່ເມື່ອຍເລີຍເນາະຕອນນີ້ເນາະ. ແຕ່ກີ້ນີ້ເນາະ ຫ້ວຍ ເປັນວ່າສ້າງ ເຊົ້າແລງ ເຊົ້າແລງເນາະ ບໍ່ໄດ້ຢູ່ໄດ້ເຊົາ. ອາດຈະເມື່ອຍກໍມີແຕ່ວ່າເມື່ອຍ ເມື່ອຍໄປຢາມ ໄປຢາມເນາະ. ອໍ ເມືອງໂຂງກໍຖືວ່າມີແຜນແລ້ວຕິ? ມີແຜນແລ້ວ ມີສະມາຊິກຫຼາຍຄົນແລ້ວຢູ່. ໂອ້ ຖືວ່າເອົາເຂົ້າຜັງງານຮຽບຮ້ອຍ ຊິດຶງມາຮຽນຢູ່. ຊິມາຮຽນຢູ່ທີ່ສາຂາເຮົານີ້ເນາະ. ແມ່ນ ຊິມາຮຽນຢູ່ສາຂາ. ເອົາ ເພາະວ່າທີ່ວ່າພາໄປທ່ຽວເມື່ອກ່ອນຕິແມ່ນບໍ່? ພາໄປທ່ຽວເມື່ອກ່ອນຫັ້ນແຫຼະ. ກໍຊິເຂົ້າມາ ແຕ່ວ່າໃນສະເພາະເຊກອງນີ້ ຊິໃຫ້ລູກທີມເປັນຜູ້ ຂອງເຂົາເຮັດເປັນແລ້ວ. ເພິ່ນໃຫ້ເຂົາເປັນຜູ້ນີ້ ດູແລຊ່ວຍກັນເນາະ. ເຮົາກໍຊິໄປຫາສ້າງຢູ່ເມືອງໂຂງ. ສ້າງສາຍໃໝ່ຕິເນາະ. ສ້າງສາຍໃໝ່. ສະແດງວ່າໄປສາຍໃຕ້ເນາະບັດນີ້ເນາະ. ແມ່ນ. ເດີນສາຍໃຕ້. ດີໃຈ ດີໃຈ. ເພາະວ່າທີ່ຈິງມັນລະບົບມີການຮອງຮັບແລ້ວ ຕ່າງແຕ່ວ່າເຮົາ ຄັນເຮົາເຮັດຖືກທາງ ມັນກະເຮັດໃຫ້ເຮົາເມື່ອຍໜ້ອຍລົງເນາະ. ຄືທຸກທ່ານນີ້ແຫຼະ ຕອນນີ້ຄືວ່າມາຖືກທາງແລ້ວ ແລ້ວກະມີລະບົບຮອງຮັບ ແມ້ກະທັ່ງເຮົາອາດຊິແບບວ່າບໍ່ເຕັມທີ່ກັບມັນ ແຕ່ວ່າມັນມີເບື້ອງບໍລິສັດພຸ້ນເດ ບໍລິສັດເພິ່ນຊ່ວຍສ້າງ ຊ່ວຍປັ້ນເນາະ ຊ່ວຍພັດທະນາ ຊ່ວຍໂຕນີ້ເນາະ. ຄັນວ່າເຮົານຳສະມາຊິກຜູ້ມີເປົ້າໝາຍຕ່າງໆເນາະ ເຂົ້າມາປັບທີ່ສາຂາ ຫຼື ສຳນັກງານ ຫຼື ມີຄອດຕ່າງໆ ນັ້ນຄືເຮັດໃຫ້ເຮົາເມື່ອຍໜ້ອຍລົງເນາະ. ແມ່ນ. ແລ້ວກໍການຂາຍປຸ໋ຍເຮົາຈາກເຄີຍແບກຂາຍ ແມ່ນ ຕອນນີ້ບໍ່ໄດ້ແບກຂາຍແຫຼະເນາະ ມັນແຕກຕ່າງກັນຫຼາຍເນາະ. ດຽວນີ້ມີແຕ່ຂາຍດ້ວຍໂທລະສັບກໍມີບາງຄົນເນາະ. ແມ່ນ. ບາງຄົນກໍຂາຍດ້ວຍພາບລັກຕົວເອງ ບໍ່ທັນໄດ້ຫຍັງ ຍ່າງກາຍເຂົາກໍຈອງແລ້ວກໍມີເນາະ. ແມ່ນໆ. ຄືທາງອາຈານເພັດຈະເລີນໄຊເພິ່ນນີ້ແຫຼະ ກະທັງເພັດແກ້ວປະເສີດເພິ່ນນີ້ແຫຼະເນາະ ຄືເວົ້າຂະໜາດຢູ່ເຮືອນຕະກີ້ຫັ້ນ ຫ້ວຍ ເຊົ້າແລງ ເຊົ້າແລງບໍ່ໄດ້ຢູ່ໄດ້ເຊົານະ ໄປກໍຍັງຂາຍມື້ລະສອບນີ້ຍາກ ບາງມື້ຈົນຂີ້ຄ້ານຮັບໂທລະສັບ. ຄົນລາງຄົນກໍວ່າ ໂອ້ຍ ປຸ໋ຍນີ້ສະບັກຄັກດີແທ້. ຢາກໃຫ້ທາງບໍລິສັດມາກວດເບິ່ງ ຖ່າຍຮູບເອົາໃຫ້ແດ່ຕິ ເພິ່ນວ່າ. ໃຫ້ ຈາກກາເຟຫຼົ່ນຈົນບໍ່ໄດ້ເກັບ. ມາດົກກາເຟລົກນະ. ຖືວ່າປຸຍຂອງເຮົານີ້ສຸດຍອດ. ນີ້ຄືມັນເວົ້າງ່າຍເບິ່ງການຕອບໂຈດເນາະ. ແມ່ນ ຕອບໂຈດກໍຄືບໍ່ແມ່ນວ່າແຕ່ຕົວພືດເດ້ເນາະ, ຕອບໂຈດໜຶ່ງພືດ, ສອງວ່າຕອບໂຈດຄົນນຳເດ້ເນາະ. ເພາະວ່າຄົນເປັນຜູ້ເຮັດເນາະ, ເປັນຜູ້ເຮັດ ເປັນຜູ້ພາໄປ ເປັນຜູ້ເຄື່ອນໄຫວນະ, ມັນກໍເລີຍວ່າຄຽງຄູ່ກັນໄປ. ບັດນີ້ທາງບໍລິສັດພອນປູລາວກໍຄືເວົ້າແລ້ວ ມັນຖືກຕ້ອງ ຖືກໃຈ ຖືກກົດໝາຍເນາະ, ມັນກໍສາມາດເປີດໜ້າສູ້ ຄືເພິ່ນເວົ້າເນາະ, ເປີດໜ້າສູ້ເນາະ. ອັນນີ້ຖືວ່າເປັນອັນສຳຄັນນັ້ນແຫຼະເນາະ, ແຕ່ວ່າກໍເປັນແຮງໜຶ່ງທີ່ວ່າສາມາດຊ່ວຍສະມາຊິກຂອງເຮົາຜູ້ມາໃໝ່ວ່າຊະເນາະ, ຜູ້ມາໃໝ່ເນາະ. ກໍແບບວ່າຜູ້ພາໄປທ່ຽວແລ້ວເນາະ ກັບມາກໍເຫັນຄວາມເປັນໄປໄດ້ ກັບມາຮຽນດີໆ. ຜູ້ຮຽນແລ້ວກໍຄິດແບບດຽວກັບເຮົາເລີຍບັດ ແມ່ນບໍ່? ໂອ້ຍ ຢາກໄປທ່ຽວ ແລ້ວກໍຢາກພາໝູ່ມາທ່ຽວຄືກັນ ແລ້ວກໍຢາກມີລາຍໄດ້ອີ່ຫຍັງຕ່າງໆນະເນາະ. ເພາະທຸກຄົນມັນກໍມີຫົວຄິດ ເອີ້ນວ່າມີຄວາມຕ້ອງການຢູ່ເນາະ, ມີຄວາມຕ້ອງການ ໃຜກໍຢາກມີລາຍໄດ້ສູ່ຄອບຄົວຫັ້ນແຫຼະເນາະ. ແລ້ວເຂົາກໍມາເຫັນມຸມມອງຂອງໂອກາດໃນເຮັດທຸລະກິດເບື້ອງຕົ້ນ ກໍຖືວ່າເປັນການດີວ່າຊະ ໃນການສົ່ງເສີມຫັ້ນແຫຼະເນາະ, ໃນການສົ່ງເສີມເນາະ. ຊັ້ນວ່າທຸກທ່ານທີ່ມານັ່ງຢູ່ນີ້ເນາະ ກໍຄືເປັນຜູ້ນຳເນາະ, ເປັນຜູ້ນຳທີ່ເອີ້ນວ່າສາມາດກະຈາຍການຕະຫຼາດນີ້ແຫຼະເນາະ ໃນຂົງເຂດຂອງເຂດນັ້ນໆຂອງເພິ່ນນັ້ນແຫຼະເນາະ. ເພາະວ່າທຸກທ່ານນັ່ງຢູ່ນີ້ກໍມີ ເອີ້ນວ່າເຂດດຽວກັນກໍມີ ຫຼືນອກເຂດນັ້ນກໍມີເນາະ, ອີງຕາມສາຍງານໃຜມັນວ່າຊະເນາະ. ແຕ່ລະຄົນກໍມີສາຍງານເນາະ. ຄືອາຈານເພິ່ນກໍປະມານ 30 ກວ່າທ່ານ, ນີ້ກໍ 40 ອັນນີ້ກໍ 30 ປາຍກວ່າທ່ານເນາະ, ກໍ 40 ກວ່າທ່ານເນາະ, 40 ກວ່າທ່ານ. ເພິ່ນຫຼາຍກວ່າໝູ່ເນາະ ເພາະວ່າເພິ່ນຢູ່ດົນເນາະ, ຢູ່ດົນ ມາແຕ່ກ່ອນເດ້ 2-3 ປີ ມາກ່ອນໝູ່ເນາະ, ມາກ່ອນໝູ່ ແລ້ວເພິ່ນໄດ້ເດີນການຕະຫຼາດກ່ອນໝູ່ເນາະ. ຕອນມື້ເພິ່ນບໍ່ໄດ້ຂາຍ 15 ຕັນແລ້ວເນາະ, ຂາຍມີແຕ່ລະດັບພວງໂລດເນາະ, ລະດັບພວງ. ແຕ່ວ່າຄືມື້ນີ້ເພິ່ນກໍມີ ຄືເພິ່ນຍິນຂ່າວດີແລ້ວມື້ນີ້ເນາະ, ມີເງິນໂບນັດ ໂບນັດອອກມາ ຫຼາຍ ໂບນັດ ຫຼາຍຢ່າງ ອອກມາເນາະ. ນີ້ຊິເກີດໜັກຕຶງ ເນາະ ບໍ່ທຳມະດາເນາະ. ໃນການ ນີ້ຄືການກະຈາຍຕົວສິນຄ້າ ມັນກໍມີສົ່ງຜົນ ເອີ້ນວ່າຜົນລັບທີ່ຊັດເຈນຫັ້ນແຫຼະເນາະ, ຜົນລັບທີ່ຊັດເຈນເຮັດໃຫ້ເຮົາອາດຊິມີສ້າງບັນດາລາຍໄດ້ເຂົ້າສູ່ຄອບຄົວກໍແມ່ນ ຫຼືວ່າສ້າງເສດຖະກິດແບບໃບໜ້າໃໝ່ຂຶ້ນມາເນາະ, ຊຶ່ງເຮົາອາດຈະບໍ່ເຄີຍເຫັນເນາະ. ແຕ່ວ່າສ່ວນບໍລິສັດເພິ່ນກະຄອຍຊຸກຍູ້ ແລະ ຊັບພອດເນາະ, ຊຸກຍູ້ ແລະ ຊັບພອດເນາະ. ມີແຕ່ຢາກໃຫ້ອາຈານເນາະ ລອງເວົ້າຄ່າວໆກ່ຽວກັບການມາ ແລະ ມາຮຽນເນາະ, ອາດຈະໃຫ້ເວົ້າແຕ່ລະທ່ານເນາະ, ການມາຮຽນ ເຂົາມາຮຽນຈັ່ງໃດຈຶ່ງມີການຕະຫຼາດຕົວນີ້ເກີດຂຶ້ນ? ເຈົ້າ ທາງອາຈານເພັງໄຊເພິ່ນເນາະ. ເຈົ້າ ອາຈານເພັງໄຊ ກະຄືຕອນແລກກະບໍ່ທັນເຂົ້າໃຈໃນເລື່ອງການທຳການຮຽນ. ບັດທີນີ້ທາງປະທານທົງໄຊເພິ່ນໄດ້ເຊື້ອເຊີນເຂົ້າມາເນາະ, ກະທຳອິດກະວ່າຊິລອດບໍ່ ບໍ່ລອດບໍ່, ເພາະບໍ່ເຄີຍເຈີເທື່ອ ເພາະບໍ່ເຄີຍເຈີ ເຮົາບໍ່ເຄີຍເຂົ້າໂຮງຮຽນວ່າຊະ ບໍ່ເຄີຍເຂົ້າໂຮງຮຽນ. ມັນເວົ້າແລ້ວວ່າມັນສຸດວ່າ ແມ່ນ ບໍ່ເຄີຍເຂົ້າໂຮງຮຽນ ບໍ່ເຄີຍເຂົ້າໂຮງຮຽນເນາະ. ຄືວ່າມາເຂົ້າແບບນີ້ ເຮົາເຄີຍຮຽນແຕ່ທາງນອກເນາະ, ເຂົ້າມາທາງນີ້ ເຮົາຮຽນ ໜຶ່ງ ການຕະຫຼາດ, ສອງ ການນຳໃຊ້ປຸ໋ຍຂອງເຮົາເນາະ ວ່າໃຊ້ແບບໃດ ຢູ່ແບບໃດ ແລະກະການຄົງທົນຂອງປຸ໋ຍແບບໃດ ເພິ່ນຈະສອນເຮົາ. ເອີ້ນວ່າຮຽນເລື່ອງ ເອີ້ນໂຕສັບພະຄຸນມັນມີຫຍັງ. ແມ່ນ ຄືໂຮງຮຽນນີ້ເປັນໂຮງຮຽນຟຣີເນາະ ສຳລັບວ່າຜູ້ໃສ່ໃຈ. ຄືຂ້າພະເຈົ້າເຂົ້າມາວັນທີ 9 ເດືອນ 9 2023 ອັນນີ້ 25 ເນາະ. ກະຈັກປີ ກະບໍ່ດົນ ແຕ່ວ່າປະສົບຄວາມສຳເລັດຄ່ອນຂ້າງວ່າບໍ່ຫຼ້ອຍກະໜ້ອຍໜຶ່ງຫັ້ນແຫຼະ. ໄວເນາະ. ໜຶ່ງລາຍໄດ້ ມີແຕ່ຕອນນີ້ ເອົາ ເຂົ້າ ຕອນອາຈານເຂົ້າມາຮຽນນະ ມາເຫັນອີ່ຫຍັງແດ່ ທີ່ວ່າຄວາມ ເອີ້ນວ່າຈຸດປະກາຍແຫ່ງຄວາມຄິດວ່າ ອາຈານຢາກມາຂາຍໃຫ້ມັນໄດ້ຈັກ 30 ຕັນ? ເພາະແຕ່ກ່ອນຫັ້ນຂາຍປຸ໋ຍໃຊ່ໄໝ ເທື່ອລະຫ້າສອບ 10 ສອບເນາະ. ແມ່ນ. ແຕ່ມາເຂົ້າໂຮງຮຽນແລ້ວ ມີອີ່ຫຍັງທີ່ວ່າເປັນແຮງບັນດານໃຈທີ່ຢາກໃຫ້ເຮົາຢາກຂາຍແບບຫຼາຍ ຄືແບບທາງປະທານ ຫຼືຫຍັງຕ່າງໆ? ນັ້ນກໍຄືໄດ້ຄວາມຮູ້ຈາກເພິ່ນເນາະ ຄືວ່າສ້າງທີມ ສ້າງທີມ ສ້າງສະມາຊິກ ຫຼືວ່າຈາກແກນນຳສູ່ຄົນທີ່ບໍ່ເປັນຫຍັງຫັ້ນນະ ແລ້ວສຸດທ້າຍເພິ່ນກໍຂຶ້ນມາເປັນແກນນຳ ແກນນຳແຕ່ລະບ້ານ ແຕ່ລະບ້ານ ທີ່ເຮັດໃຫ້ເຮົາແບບວ່າສະບາຍໄດ້ແລ້ວນະ. ຄືຄູ່ມື້ຂ້າພະເຈົ້າແທບຈະບໍ່ຕ້ອງເຮັດຫຍັງນະ ຄືວ່າເພິ່ນຮູ້ເບິດແລ້ວນະ ວິທີຫາເງິນຂອງເພິ່ນເນາະ ແລະການນຳໃຊ້ຂອງເພິ່ນ ເພາະວ່າບໍລິສັດເຮົາມີງານ ມີເງິນ ມີທ່ຽວໃຫ້ຄົບທຸກຢ່າງຫັ້ນນະ. ເພາະສະນັ້ນເຂົ້າມາໃນພາສໂກລາວເຮົານີ້ ມີທັງງານ ມີທັງເງິນ ແລະທີ່ແນ່ໆ ໝ່ອງບໍ່ເຄີຍໄປກໍໄດ້ໄປ ຢ່າງລ່າສຸດຫວຽດນາມແມ່ນບໍ່ທ່ານ? ເພິ່ນກໍໄດ້ໄປແລ້ວຫັ້ນນະ ຄືວ່າໄດ້ໄປແລ້ວ ຍັງໝ່ອງໃດອີກທີ່ບໍ່ທັນໄດ້ໄປ? ຂໍໃຫ້ແຄ່ວ່າຕັ້ງໃຈກັບສິ່ງທີ່ວ່າບໍລິສັດມີສະໂລແກນໃຫ້ ຫຼືວ່າມີນະໂຍບາຍໃຫ້ເນາະ. ບໍລິສັດເຮົາເວົ້າຈິງທຳຈິງ ແລະຜູ້ໃດເຮັດໄດ້ເອົາລາງວັນຕົວນັ້ນໄປ ແລະກໍໄລ່ມາຫຼາຍທ່ານແລ້ວເນາະ. ທີ່ເຫັນລ່າສຸດນີ້ກໍ ທ່ຽວຫວຽດນາມ ໄດ້ໄປຫວຽດນາມກັນແລ້ວ ໄປຟຣີເນາະອາຈານ. ໄປຟຣີ ກິນຟຣີ ບາງຄົນກໍຍ່າງຟຣີ ເອີ້ນວ່າຫຍັງ ກິນຢູ່ຢູ່ສະບາຍເນາະ. ແມ່ນ ເພາະວ່າບໍ່ເຄີຍໄປກໍໄດ້ໄປເນາະ ຂີ່ຊິງຊ້າຂີ່ຫຍັງເນາະ ຊິງຊ້າສະຫວັນ ຫ້ວຍ ມັນກໍຂຶ້ນເທິງອາກາດພຸ້ນຕິ. ຂີ່ລົດຂີ່ເລນບໍ? ແມ່ນ ໂອ້ ຫຼາຍຢ່າງ ຄືເພິ່ນໄດ້ໄປມາແລ້ວເນາະ. ແຕ່ວ່າທ່ານໃດທີ່ຍັງບໍ່ທັນໄດ້ໄປ ກໍໃຫ້ເຊື່ອໝັ້ນໃນແກນນຳ ຫຼືວ່າທາງປະທານເຮົາໄດ້ເລີຍ ເພາະວ່າເວົ້າແລ້ວທຳ ທຳແລ້ວທຳຕໍ່ໄປ. ຈິງວ່າ ແມ່ນ ທຳຈິງ ໃຫ້ຄຳໝັ້ນສັນຍາກັບທຸກໆທ່ານທີ່ຈະກ້າວເຂົ້າມາໃນພາສໂກລາວເຮົານີ້ເນາະ ວ່າທຸກຢ່າງທີ່ເພິ່ນໄດ້ເກີ່ນໄວ້ ແຕ່ຖ້າທຸກທ່ານທຳໄດ້ ເອົາລາງວັນຕົວນັ້ນໄປເລີຍ. ເປັນລາງວັນ ເອີ້ນວ່າລາງວັນຊີວິດຕົວະ. ແມ່ນ ລາງວັນຊີວິດ ເກີດຊາດດຽວ. ແມ່ນ ຫຼາຍຄົນອາດຈະບໍ່ໄດ້ຍ່າງຂ້າມຊາຍແດນໃດຊາຍແດນໜຶ່ງ ແຕ່ວ່າເຮົາ ບໍ່ຈັກດອກ. ບາງທ່ານນີ້ທີ່ຜູ້ຂ້າລົງໄປນະ ໃນແຕ່ລະບ້ານໃກ້ໆ ກໍຍັງບໍ່ຮູ້ຈັກ. ແຕ່ອັນນີ້ຄືມານີ້ແລ້ວ ເມືອງໄທ ບາງທ່ານວ່າເຄີຍໄດ້ຍິນແຕ່ຊື່ ແຕ່ຕອນນີ້ໄດ້ໄປແລ້ວ. ລ່າສຸດກໍໄປມາແລ້ວແມ່ນບໍ່? ແລ້ວກໍມີໂປຣແກຣມອອກມາອີກ ເຮົາຊິກ້າວຕໍ່ໄປອີກ. ແລ້ວກໍທຸກທ່ານຈົ່ງຕັ້ງໃຈທຳໃນສະໂລແກນທີ່ເພິ່ນວາງໄວ້. ພວກເຮົາໄດ້ໄປຈິງ ໃຫ້ໝັ້ນໃຈໃນ ສະແດງວ່າໂຕນັ້ນເປັນແຮງຈູງໃຈທີ່ໃຫ້ທາງອາຈານໄດ້ມາຮຽນ ແລ້ວກໍໄດ້ຜ່ານຈົນຈາກຂາຍຫ້າສອບ 10 ສອບ ມາກາຍເປັນ 15 ແລ້ວກໍເປັນ 30 ຕັນເນາະ. ຕອນນີ້ຄືວ່າການຂາຍນີ້ ມັນແບບວ່າ ຂ້າພະເຈົ້າບໍ່ຕ້ອງໄປຂາຍຫຼອກ ມັນຂາຍຕົວມັນເອງ. ເພາະຂອງດີແລ້ວ ເພາະວ່າບໍ່ມີໃຜບໍ່ຢາກໃຊ້ຂອງດີແມ່ນບໍ່? ຂອງມັນດີແລ້ວ ມັນໄປເອງມັນ. ແຕ່ຂ້າພະເຈົ້າມີແຕ່ວ່າຕຽມຕົວວ່າ ທ່ຽວໝ່ອງໃດ ກິນໝ່ອງໃດ. ຄືຕອນນີ້ ຊັດເຈນເນາະອາຈານເນາະ ຊັດເຈນແຫຼະ ເພາະວ່າຈະເປັນສິງກະໂປບໍ່ ໜ້າຈະໄວໆນີ້ແຫຼະ. ຕຽມເປົ້າໄວ້ເນາະ ຕຽມເປົ້າໄວ້ແລ້ວ. ໂອ້ ມ່ວນຄັກວ່ານີ້ ມ່ວນຄັກ. ອັນນີ້ທາງອາຈານເພິ່ນເນາະ ກະເອີ້ນວ່າແຮງບັນດານໃຈ ເຈົ້າ ຈຸດຂະນວນໃນການເຮັດທຸລະກິດຝ່າຍນີ້ເນາະ. ບັດນີ້ທາງອາຈານແກ້ວໃຈເນາະ ໂຕໃດທີ່ເຮັດເປັນແຮງບັນດານໃຈໃຫ້ແກ່ອາຈານມາຢູ່ຈຸດນີ້ເນາະ ແລ້ວກະຈາກຄົນເອົາງ່າຍບໍ່ເຄີຍຂາຍປຸຍເນາະ. ແມ່ນ ແຕ່ວ່າເປັນຫຍັງມາຈັ່ງມາເຫັນປຸຍຈັ່ງຊີ້ນະ ຈັ່ງແຮງບັນດານໃຈຈາກການຂາຍສອບໜຶ່ງມາເປັນ 10 ຈາກ 10 ມາເປັນ 1 ຕັນ ຫຼືຈາກ 1 ຕັນມາເປັນ 15 ຕັນ ຄືປັດຈຸບັນນີ້. ໂຕໃດ ຫຼືວ່າມັນມາຮຽນນີ້ບໍ່ ຫຼືຈັ່ງໃດທີ່ເປັນແຮງບັນດານໃຈຂອງອາຈານນະ? ເຊິ່ງທຳອິດເນາະ ຂ້າພະເຈົ້າກະໄດ້ຮູ້ຈັກກັບພາສໂກລາວໃໝ່ໆນີ້ນະ ຫວ່າງວັນທີ 1 ເດືອນທີ 1 ປີ 2025 ນີ້ນະ ມາໃໝ່ໆ ໃໝ່ນີ້ຫວາ ໃໝ່ໆນີ້ແຫຼະ. ອັນນີ້ກຳລັງເທົ່າໃດຫວາ ເດືອນ 6 ເນາະ ເດືອນ 6 ວັນທີ 28 ເດືອນ 6 ເນາະ. ແມ່ນ ເອົາເລີຍ ສະເລ່ຍວ່າ 6 ເດືອນຊະ ເອົາເລີຍ. ແມ່ນ ຂ້າພະເຈົ້າກໍໄດ້ມາຮຽນສຶກສາໃນລະບົບຂອງບໍລິສັດເນາະ. ທຳອິດເພິ່ນກໍພາຮຽນ ແລ້ວກໍພາທຳ ພາລົງພື້ນທີ່ເນາະ. ທັງໆທີ່ຈິງຂ້າພະເຈົ້າເອງກະຄົນຂີ້ອາຍ ຄົນບໍ່ມັກເວົ້ານະ. ຂະໜາດວ່າເພິ່ນພາຮຽນຈັບໄມ້ຈັບຫຍັງກໍຍັງສັ່ນຢູ່ເດ້ ຍັງສັ່ນຢູ່ເດ້. ແຕ່ວ່າດຽວນີ້ບໍ່ຢາກສັ່ນແຫຼະ ດຽວນີ້ເລີ່ມລຶ້ງ ເລີ່ມລຶ້ງແຫຼະ ເລີ່ມລຶ້ງ ລົງພື້ນທີ່ເອງກະເລີ່ມລຶ້ງ ເລີ່ມຊັດເຈນຂຶ້ນ ຊັດເຈນຂຶ້ນຫັ້ນນະ. ບັດນີ້ເພິ່ນກະສອນລົງພື້ນທີ່ ກໍສອນໄປທ່ຽວໄປຫຍັງຫັ້ນນະ ເຮົາກໍໄດ້ໄປທ່ຽວຈິງຫັ້ນນະ. ກໍຄືເປົ້າໝາຍມັນເປັນແບບໄປຕາມນັ້ນເນາະ. ຕອນນີ້ກະວ່າຊິລົງ ຊິພາທີມງານນີ້ໄປທ່ຽວໄທອີກເນາະ ພັດທະຍານີ້ກະປະມານ 10 ທ່ານເນາະ. 10 ທ່ານເນາະ 10 ທ່ານຊ່ວງນີ້. ເປົ້າໝາຍມີເນາະ 10 ທ່ານ. ແມ່ນ ມີແລ້ວ ມີແລ້ວ ມີແລ້ວເດ້. ແຕ່ວ່າເຂົາ 10 ທ່ານ ເດືອນນີ້ກໍຍັງໄດ້ເບິດທີ່ 10 ທ່ານເນາະ. ໄດ້ແລ້ວ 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 10 ທ່ານ. ເພາະວ່າເຮົາ ບ່ອນໃດເຮົາບໍ່ເຄີຍໄປເນາະ ບໍລິສັດເພິ່ນຊິພາໄປເນາະ. ແມ່ນ ເມືອງໃຫຍ່ເມືອງນອກ ໄປເບິ່ງ ເປັນເບິ່ງລີງເບິ່ງຫຍັງ ແລ້ວກໍທ່ຽວສະຟາຣີເວີນເນາະ ຕື່ນເຕັ້ນເດ້ ພາຄອບຄົວໄປນຳ ພາລູກທີມໄປນຳ. ເຮົາບໍ່ເຄີຍເຫັນເນາະ. ແມ່ນ ເຮົາຢູ່ໃນປ່າໃນດົງເນາະ ໃນສວນກາເຟເນາະ ບໍ່ໄດ້ເຂົ້າໃນເມືອງເລີຍ ກໍຕື່ນເຕັ້ນເນາະ ຈັ່ງຊີ້ເນາະ. ເພິ່ນພາ ໄປທ່ຽວ ໄປລອບກີ້ນີ້ໄປຄອບຄົວ ແມ່ນ ພາຄອບຄົວໄປນຳ ພາທີມໄປນຳນີ້ນະ. ໃຫ້ເຂົາເຫັນໜ້ອຍ ນະ ແມ່ນ ໃຫ້ເຂົາເຫັນ ເຂົາເຫັນມາແລ້ວ ເຮົາກໍໂພສໃນໂຊຊຽວ ກໍພີ່ນ້ອງເຮົາຢາກມາຊື້ຊ່ອຍ ຫຼືວ່າຊື້ປຸຍ ແລ້ວກໍບັດນີ້ເຮົາເຮັດສວນຢູ່ແລ້ວເນາະ ເຮົາກໍເຮັດສວນເປັນຫຼັກ ໃຫ້ເຂົາເຫັນ ເຂົາ ຫ້ເຂົາເບິ່ງເວລາເຂົາໄປຫັ້ນນະ. ແຕ່ກ່ອນມັນເປັນໃບກູດໆ ງໍໆ ເດ້ ບັດນີ້ເຮົາໃສ່ປຸ໋ຍກະເສດນາໂນ ທັງສີດທັງປຸ໋ຍເມັດເນາະ ເຮົາລົງຕົວຈິງ ເຂົາໄປຫາກິນຫາຢາກ ຫຼືວ່າໄປເກັບກາເຟຊອຍ ໄປເສຍຫຍ້າຊອຍນະ ໄປທາງນັ້ນນະ. ໂອ້ ຄັກເຂົາວ່າເນາະ. ກໍເລີຍຈອງໄປຈັ່ງຊັ້ນເດ້. ຄົນໜຶ່ງກໍ 10 ຕັນ 5 ຕັນ 6 ຕັນ 2 ຕັນ ຈັ່ງຊີ້ນະ. ໂອ້ ລວມກັນໄປແບບນີ້ ເນາະ. ມັນໄດ້ ມັນຄັບ ຖ້າວ່າຂ້ອຍຊື້ 3 ຕັນ ໄດ້ໄປທ່ຽວນຳບໍ່? ໄດ້ ເຂົາວ່ານະ. ເປັນໃດ ກໍເລີຍໄດ້ເປັນຍອດເປັນນີ້ນະ. ໂອ້ ສະແດງວ່ານີ້ຈຸດນີ້ເນາະ ທີ່ວ່າເຮັດໃຫ້ທາງອາຈານເນາະ ມີຄວາມຄິດຢາກຕໍ່ດ້ານທຸລະກິດໂຕນີ້ເຂົ້າມາຕໍ່ເນາະ. ແມ່ນ. ໂອ້ ບັດນີ້ເຮົາກໍ ເວລາເຮົາໃສ່ປຸ໋ຍ ເຮົາກໍລົງຄລິບລົງຫຍັງໃຫ້ເຂົາເບິ່ງຫັ້ນນະ ແບບວ່າ ເອົາ ສວນເຈົ້າ ເຈົ້າໄປຂາຍປຸ໋ຍນີ້ ຢາກເບິ່ງສວນເຈົ້ານະ. ຫຼັງຈາກຫັ້ນກໍລົງພື້ນທີ່ ແລ້ວກໍແລ່ນມາຖ່າຍເດ້ ຢາກໃຫ້ເຂົາເຫັນສວນເຮົາເອງຫັ້ນນະ. ຢ້ານວ່າເຂົາວ່າແມ່ນອີ່ຫຼີ ງາມອີ່ຫຼີຫັ້ນນະ. ຂ້າພະເຈົ້າກໍລົງຄລິບໄປ ເຮັດຄລິບເຮັດຫຍັງໃນ ລົງກຸ່ມລົງຫຍັງຫັ້ນນະ ກຸ່ມປາກຊ່ອງ ກຸ່ມຫຍັງ ເຂົາກໍ ດຽວນີ້ກໍຂະໜາດຕື່ນແຕ່ເຊົ້າມາ ບໍ່ທັນຕື່ນ ຕະເລີດ ມີບໍ່ປຸ໋ຍຈັ່ງຊັ້ນນະ. ໂອ້ ຕ່າງເກົ່າເນາະ. ແມ່ນ ຕ່າງເກົ່າ ນັ່ງຢູ່ຊື່ໆ ກໍວ່າຈອງແດ່ ສົ່ງແດ່ ເພິ່ນຈົນວ່າຕະເລີດຕະເລີດເນາະ. ເອົາ ໂທລະສັບນີ້ມັນດັງເລີຍ ບໍ່ທັນລຸກແຕ່ນອນ ແມ່ນ ທັນລຸກມາແຕ່ນອນເລີຍ ຈອງແດ່. ສະແດງວ່າທຸລະກິດຂອງຢູ່ພາສໂກນີ້ແມ່ນອິດສະຫຼະຄັກເນາະ. ແມ່ນ ເພິ່ນກໍສອນທັງຂາຍອອນລາຍຈັ່ງຊີ້ນະ ແບບວ່າຮຽນ ເອົາງ່າຍຄືອາຈານໜ້າຈະແມ່ນຕື່ນມາ ບາງເທື່ອກໍຕີກາເຟມີໂທມາແລ້ວເນາະ. ແມ່ນ. ເສຍຫຍ້າຊື້ກໍມາເນາະ. ແມ່ນ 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 ກຳລັງສີດປຸ໋ຍຄັກໆ ໃນການ ຍັງມີບໍ່ປຸ໋ຍສົ່ງໃຫ້ແດ່ຫັ້ນນະ ເຂົາວ່ານະ. ບັດແຕ່ກ່ອນນີ້ ອາຈານນີ້ຕ້ອງໄດ້ໄປເລາະກ່ອນບໍ່? ແມ່ນ ໄປເລາະກ່ອນ ຈັ່ງໄດ້ຂາຍສອບສອງສອບບໍ່? ແມ່ນ. ທຳອິດເຂົາບໍ່ເຊື່ອແລ້ວ ທຳອິດນະ. ບັດນີ້ເຮົາ ທຳອິດກໍເລາະກ່ອນເນາະ ບັດນີ້ກໍເລາະໄປເລາະມາກໍມາເບິ່ງສວນເອງ ແລ້ວກໍຣີວິວ ແບບວ່າເຂົາເຫັນ ແບບວ່າຄົນບ້ານເລົ່າຫຍ້າ ເຂົາເຫັນເຮັດສວນ ສວນຂ້າງໆ ມັນຕ່າງ ແບບໄດ້ເບິ່ງສວນເຮົາຕົວຈິງມັນກໍຕ່າງຫັ້ນນະ. ກໍເລີຍວ່າ ໂອ້ ຢາກໄດ້ນຳຊີ້ນະ. ແຕ່ເກົ່າເຂົາກໍໃສ່ປຸ໋ຍເຄມີ ບັດນີ້ສວນຂ້ອຍກໍໃສ່ປຸ໋ຍກະເສດນາໂນນະ ທັງປຸ໋ຍເມັດ ແລະ ປຸ໋ຍນ້ຳຈັ່ງຊີ້ນະ. ຄືວ່າມາເຫັນແລ້ວຄວາມແຕກຕ່າງເນາະ. ແມ່ນ ຄວາມແຕກຕ່າງ. ກໍເລີຍນັ່ງຢູ່ຊື່ໆ ເຂົາມາເບິ່ງສວນ ຄັນບໍ່ເຊື່ອກໍໄປເບິ່ງສວນຂ້າພະເຈົ້ານະ ເຂົາວ່າ. ເຂົາກໍເບິ່ງຕົວຈິງ ບັດນີ້ຈາກໜຶ່ງ ຈາກສອງເປັນສາມເນາະ ຈາກສາມເປັນສີ່ເປັນຫ້າ ເຂົາເລົ່າສູ່ກັນຟັງຫັ້ນນະ. ເພື່ອນບ້ານປ້າບ້ານຈັ່ງຊີ້ນະ. ສະແດງວ່າຄືອາຈານນີ້ແມ່ນເຮັດທຸລະກິດໂຕນີ້ ກໍຄືຄວາມໝາຍວ່າ ໜຶ່ງ ມັນຕອບໂຈດເນາະ. ແມ່ນ. ສອງມາແບບຄວາມສົນໃຈຂອງກຸ່ມ ອາດຈະເປັນຜູ້ບໍລິໂພກ ຫຼືວ່າ ແມ່ນ ກຸ່ມນັກທຸລະກິດ ຫຼືວ່າກຸ່ມຜູ້ປະກອບການມາເຫັນ ແມ່ນ ແບບຄວາມເປັນໄປໄດ້ເນາະ. ແມ່ນ. ຕອນນີ້ນັກທຸລະກິດທາງອື່ນກໍເລີ່ມຕິດຕາມເລີຍ ເລີ່ມເຂົ້າມາເນາະ ເລີ່ມສົນໃຈ ທາງອັດຕະປືກໍມີກັນ ໝູ່ຄູ່ຂ້ອຍນະ ເລີ່ມຢາກມາຮຽນສຶກສາຫັ້ນນະ. ແມ່ນ ເຫັນບໍ່ ເຮົາກໍອະທິບາຍວາງແຜນການຕະຫຼາດແບບໃດແບບໃດ ເຮົາກໍບອກລະອຽດເນາະ. ຄຸນປະໂຫຍດຂອງປຸ໋ຍ ເຮົາກໍບອກເພິ່ນລະອຽດ. ໂອ້ຍ ເພິ່ນວ່າສົນໃຈທາງອັດຕະປື ເລີ່ມຊິຕີຕະຫຼາດທາງອັດຕະປືແລ້ວນີ້. ມາຖືກທາງເນາະ. ແມ່ນ. ໂອ້ ອັດຕະປືກໍເສດຖະກິດບໍ່ທຳມະດາເດ້. ແມ່ນ. ພວກອ້ອຍ ພວກ ໂອ້ ຫຼາຍເດ້ທາງນັ້ນກໍໄດ້. ແມ່ນ. ແລ້ວກໍພວກໝາກໄມ້ຕ່າງໆກໍມີຫຼາຍ. ແມ່ນ ກົກກ້ວຍ ກົກຫຍັງ ນາເຂົ້ານາປີນີ້ແຫຼະ. ທາງນັ້ນມັນຫຼາຍໃສ່ຫຼາຍ. ໂອເຄເນາະ ຄືວ່າອາຈານເພິ່ນກະໄດ້ເອີ້ນວ່າຈຸດຂະນວນເພິ່ນເນາະ ຈຸດຂະນວນໃນເອີ້ນວ່າສ້າງທຸລະກິດ. ແມ່ນ. ຈຸດທີ່ວ່າຄວາມແຕກຕ່າງຂອງຕົວປຸ໋ຍ ແລ້ວກໍການເອີ້ນວ່າຄວາມຕ້ອງການຂອງກຸ່ມບໍລິໂພກ ທີ່ມາເຫັນຕົວຈິງ. ແມ່ນ ເຫັນຈິງເລີຍ. ໂອ້ ສຸດຍອດເນາະ. ອັນທາງອາຈານບຸກປະເສີດເພິ່ນເນາະ ໂຕຫຍັງເອີ້ນວ່າຈຸດຂະນວນເນາະ ທີ່ເຮັດໃຫ້ອາຈານຄິດ ມີຄວາມຄິດຢາກເຮັດທຸລະກິດກັບພາສໂກນີ້ເປັນແນວໃດ? ຫຼືວ່າເປັນຍ້ອນປຸ໋ຍບໍ່ ຫຼືວ່າເປັນຍ້ອນລະບົບໂຮງຮຽນຂອງທາງປະທານເພິ່ນຂອງພາສໂກ ຫຼືວ່າເປັນຍ້ອນອີ່ສັງເນາະ? ມາຊີ້ແຈງໃຫ້ທາງທີມງານ. ກ່ອນອື່ນກໍຊິໄດ້ມານັ່ງໃນຈຸດນີ້ເນາະ ເພາະວ່າຂ້າພະເຈົ້າໄດ້ສຶກສາ ມາສຶກສາເອົາຄວາມຮູ້ກ່ອນ ຫຼັງຈາກໄດ້ຄວາມຮູ້ໄດ້ລົງປະຕິບັດໃນພື້ນທີ່. ຫຼັງຈາກນັ້ນຂ້າພະເຈົ້າເອງກໍໄດ້ໃຊ້ສວນ ສວນຂ້າພະເຈົ້າເອງກັບສວນຜູ້ອື່ນ ຄວາມແຕກຕ່າງກັບເຂົາເຈົ້າໃຊ້ປຸ໋ຍເຄມີກັບເຮົາໃຊ້ປຸ໋ຍກາເຟນາໂນ ຄວາມແຕກຕ່າງກັນຈັກໂຕໃດເທົ່າອາຈານ? ເພາະວ່າເຮົາສັງເກດເບິ່ງ ກາເຟເຮົາປູກປີໜຶ່ງແຕກງ່າສາມສີ່ງ່າ ກາເຟເຂົາເຈົ້າຍັງບໍ່ທັນແຕກກໍມີນະ ຄວາມແຕກຕ່າງ. ອີກຢ່າງໜຶ່ງ ຂອງເຂົາເຫຼືອງ ຂອງເຮົານີ້ຂຽວ ຈັ່ງຊັ້ນ. ອັນນັ້ນຈຸດເດັ່ນຂອງປຸ໋ຍກາເຟນາໂນເນາະ. ຫຼັງຈາກແນວນັ້ນແລ້ວ ເຮົາສາມາດລົງກະຈາຍເຜີຍແຜ່ແຕ່ລະບ່ອນ. ກ່ອນອື່ນເຮົາຕ້ອງໄປຫາອັນສະມາຊິກ ຫຼືວ່າຫາຄົນຮູ້ຈັກເຮົາກ່ອນ ຄົນຂ້າງໃກ້ຄຽງ. ເຮົາຕ້ອງໄປຫາເຂົາເຈົ້າກ່ອນ ແລະ ບອກວິທີການນຳໃຊ້ຕ່າງໆ ຄວາມແຕກຕ່າງມັນເປັນຈັ່ງໃດລະຫວ່າງປຸ໋ຍອື່ນນະ ແລະ ຫຼັງຈາກນັ້ນຈຶ່ງເກີດມີຍອດຈອງປຸ໋ຍເນາະ ຈົນຮອດປັດຈຸບັນ. ບາງຄັ້ງກໍມາຖາມຮອດເຮືອນ ຄືມື້ວານມື້ຊືນກໍສະມາຊິກຫັ້ນ ຫຼືວ່າລູກຄ້າແຕ່ລະບ້ານຫັ້ນ ຂີ່ລົດເທົ່າໃດ ມາຖາມເອົາ ປຸ໋ຍຍັງບໍ່ ວ່າຊັ້ນ. ເພາະວ່າສ່ວນນີ້ປຸ໋ຍຢູ່ເຮືອນເຂົາກໍເຫຼືອພໍສອບຫັ້ນນະ. ມີແຕ່ວ່າຖ້າວ່າກ່ອນທິດໜ້ານີ້ຄືຊິໄດ້ປຸ໋ຍ. ໂອ້ ກ້ຽງແທ້ເນາະ. ແມ່ນ. ບໍ່ເຫຼືອພໍສອບ. ແຕ່ກີ້ ເອົາມາງວດກ່ອນ ຫົກໂຕນ ຫົກໂຕນກະສົ່ງເຂົາເຈົ້າ. ແຕ່ກ່ອນນີ້ກອງໄວ້ເພື່ອລໍຂາຍເນາະ. ໂດຍ ດຽວນີ້ຖືກຂາຍກ່ອນ ແມ່ນ ຈັ່ງເອົາປຸຍເຂົ້າມາເນາະ. ແມ່ນ ເພາະວ່າລູກຄ້າມາຈີ່ ຄວາມແຕກຕ່າງ ຄວາມແຕກຕ່າງ. ແຕ່ວ່າບາງຄົນກໍອ່ານປ້າຍທີ່ມີປ້າຍ ເພາະວ່າມີປ້າຍໂຄສະນາຢູ່ໜ້າຮ້ານນະ ເຂົາກໍອ່ານເບິ່ງຫັ້ນ. ບາດນີ້ອາຈານ ອັນລະຫວ່າງຕົວສິນຄ້າ ເອົາ ໂອເຄແລ້ວເນາະ ສິນຄ້າກັບການນຳໃຊ້ຄືຕອບໂຈດແລ້ວ ເອົາງ່າຍຊະໜ້ອຍ. ໂດຍ ບາດນີ້ກັບລະບົບໂຮງຮຽນເນາະ ລະບົບໂຮງຮຽນຄືຕົວສອນທຸລະກິດຕ່າງໆ ທີ່ວ່າອາຈານນຳທີມມາຕອນນີ້ເນາະ. ໂດຍ ຂ້າພະເຈົ້າເຫັນວ່ານຳທີມມາວ່າຈັກທ່ານບໍ 10 ປາຍທ່ານບໍ ທີ່ວ່າມາ. ແມ່ນຕົວໃດທີ່ວ່າອາຈານວ່າຄັກ ມັກລະຫວ່າງສອງຢ່າງ ລະຫວ່າງຕົວສິນຄ້າຕອບໂຈດແລ້ວກັບຕົວໂຄງສ້າງຂອງບໍລິສັດເຮົາ ກັນລະບົບຮຽນນີ້ ຕອນມາຮຽນປັດຈຸບັນ. ສຳລັບໂຄງສ້າງຂອງບໍລິສັດນັ້ນຖືວ່າ 100 ຫຼັງຈາກ 100 ແລ້ວ 100 100 ແນວໃດ 100 100 100 ແຕ່ວ່າການສອນແບບການອັນນັ້ນ ວາງແຜນນະໂຍບາຍຂອງບໍລິສັດນະ. ເພາະວ່າມີງານ ມີເງິນ ມີທ່ຽວ ມີມ່ວນ ມີລາງວັນພິເສດ ຄົບຈົບໃນລະບົບດຽວ. ຕອນນີ້ຫັ້ນຄືໃນຊຸມນີ້ເນາະ. ແມ່ນ ມີງານ ມີຫຍັງອີກ? ມີງານ ມີເງິນ ມີງານ ມີເງິນ. ແມ່ນ ມີຫຍັງອີກ? ມີມ່ວນ ມີທ່ຽວ ມີມ່ວນ ມີທ່ຽວ. ໂດຍ ມີລາງວັນພິເສດ. ອາຈານໄດ້ຄົບບໍ່ ຫຼືວ່າອາຈານ ອັນທີ່ວ່ານັ້ນຄົບບໍ່ໄດ້ບໍ່? ແມ່ນ ເພາະວ່າເງິນກໍໄດ້ບໍ່? ແມ່ນ ງານກໍມີ. ໂດຍ ທ່ຽວກໍໄດ້ທ່ຽວເນາະ. ໂດຍ ມ່ວນກໍມ່ວນບໍ່? ແມ່ນ ຖືວ່າຄົບເລີຍນີ້. ບາດນີ້ຕໍ່ໄປຊິໃຫ້ທີມງານເປັນຄືອາຈານບໍ່? ແມ່ນ ສະເພາະເພິ່ນເອົາມາ 10 ປາຍທ່ານເນາະ. ແມ່ນ 10 ປາຍທ່ານເນາະ. ຊັ້ນວ່າລະບົບເພິ່ນຄັກບໍ່? ຄັກ ສຸດຍອດ. ແຕ່ກີ້ຫັ້ນມັນບໍ່ມີຕົວນີ້ ແມ້ກະທັ່ງສິນຄ້າ ເອົາງ່າຍ ສິນຄ້າຊິດີໃສ່ກະຢ່າແມ່ນບໍ່ອາຈານເນາະ? ແມ່ນ ຄືອາຈານເນາະກໍເຄີຍ ຫຼາຍໆບໍລິສັດວ່າຊະເນາະ ທີ່ຂ້າພະເຈົ້າຟັງຂໍ້ມູນເພິ່ນມາກ່ອນເນາະ ເຮັດຫຼາຍໆບໍລິສັດ ສິນຄ້າດີຂະໜາດໃດ ເຂົາກໍດີຄືກັນ. ແມ່ນ ແຕ່ວ່າມັນກໍດີໃນສິ່ງທີ່ເຂົາໃຊ້ໄປແລ້ວ ແຕ່ວ່າການກະຈາຍ ການວາງແຜນ ການ ຕົວສິນຄ້າຕ່າງໆມີແລ້ວ ເຮັດຈັ່ງໃດມັນອອກຖືກລະບາຍໄປ ມັນອາດຈະບໍ່ມີ. ແມ່ນ ຊັ້ນເພິ່ນໄດ້ມາເຫັນໂຕໂຄງສ້າງໂຕນີ້ ຂາຍປັດຈຸບັນນີ້ຂາຍງ່າຍບໍ່ຈະ? ງ່າຍ ງ່າຍສຸດຍອດ ງ່າຍສຸດເນາະ. ແມ່ນ ສິນຄ້າ ບໍ່ຈຳເປັນຕ້ອງໄປລໍ ກະເທີນ ກະເທີນເກັບເງິນກ່ອນມີເຄື່ອງເນາະ ແມ່ນບໍ່? ຄວາມແຕກຕ່າງ ເອີ້ນວ່າມັດຈຳເນາະ. ແມ່ນ ມັດຈຳ ກໍວ່າ ມັດຈຳ ໂອ້ ຈົນໃຊ້ສັບຄຳວ່າມັດຈຳໄປກ່ອນເນາະ. ຈຳ ຈຳ ສະແດງວ່າຂອງເຂົາດີຈິງໆເນາະ. ໂດຍ ຂອງເຂົາດີຈິງໆເນາະ. ນີ້ຄືເນາະ ເອີ້ນວ່າລະບົບໂຄງສ້າງໂຮງຮຽນເນາະ ກັບຕົວສິນຄ້າ ມັນກໍຄຽງຄູ່ກັນຢູ່ທີ່ຈິງເນາະ. ຕ່າງແຕ່ວ່າຄັນມີລະບົບທີ່ຊັດເຈນ ມັນກໍເຮັດໃຫ້ການຂັບເຄື່ອນໃນການກະຈາຍຫັ້ນ ມັນຊິຊັດເຈນກວ່າກັນເນາະ ການຊັດເຈນກວ່າກັນ. ທາງອາຈານບຸນມີ ແກ້ວສະຫວ່າງເຮົາເນາະ ດຽວເພິ່ນເຫັນລະຫວ່າງລະບົບໂຮງຮຽນກັບຕົວສິນຄ້າເນາະ. ເອົາໂຮງຮຽນ ຕົວສິນຄ້າມັນດີແຫຼະ ເອົາງ່າຍມັນດີແຫຼະ ທີ່ວ່າໃຜຈະໃຊ້ ຊິເຂົ້າມາທຳອິດເນາະ ກໍເບື້ອງຕົ້ນຊິເຂົ້າມາທຳອິດກະເວົ້າເລື່ອງປຸຍ ມີອາຈານແຕ່ນັ້ນແຫຼະເພິ່ນຊວນ ເພິ່ນວ່າ ໄປບໍ່ ໄປເຮັດປຸຍຂາຍດີໄດ໋ ຂອງອາຈານໂຕ້ງນີ້ ດີ ປຸຍເພິ່ນຕອບໂຈດດີ ເພິ່ນວ່າ. ໂອ້ຍ ໄປບໍ່ວ່າ ເມື່ອຍ ເຈົ້າຂອງກໍເລີຍວ່າ ບໍ່ຢາກໄປນະອາຈານ ຢ້ານບໍ່ໄດ້ ໄດ້ ໄດ້ ເຂົາຂາຍປຸຍໄດ້ແທ້ໄດ້ວ່າ. ກໍເລີຍເຂົ້າມາສຶກສາເບິ່ງໃນວັນທີ 25 2024 ມາເຫັນລະບົບໂຮງຮຽນເພິ່ນຕິ ມາເຫັນລະບົບໂຮງຮຽນເພິ່ນບາດນີ້ ກໍເລີຍວ່າມາຮຽນນຳເພິ່ນ. ເບື້ອງຕົ້ນເພິ່ນໃຫ້ຈັບໄມ້ບ່າຍ ໄມ້ກໍບໍ່ຫານບ່າຍ ສັ່ນເລີຍບໍ່? ສັ່ນ ສັ່ນໃສ່ຄືສັ່ນຢາງ ເຈົ້າຂອງກໍຍັງຊິບໍ່ເວົ້າບໍ່ເປັນລະ ປີ້ນບໍ່? ປີ້ນຊື່ ຟັງມາ ຟັງມາ ຟັງອາຈານທຸງໄຊເພິ່ນສອນມາ ສອນມາ ປີ້ນຊື່ໃຫ້ກໍຍັງຖືກດີເດ້ເນາະ. ກໍເລີຍວ່າ ໂອ້ ກໍບໍ່ໄດ້ຍາກເດ້ເນາະ. ລະບົບນີ້ບໍ່ໄດ້ຍາກເດ້ ອາຈານກໍພໍເຮັດຢູ່ດອກ ກໍເລີຍເວົ້າກັບອາຈານທ່ານນັ້ນນະ ກໍພໍເຮັດໄດ້. ເອົາ ຕັດສິນໃຈຊິເຮັດແລ້ວວ່າຊັ້ນ. ກໍເລີຍວ່າສັ່ງປຸຍບາດ ສັ່ງປຸຍເບື້ອງຕົ້ນ 2 ຕັນ. ສັ່ງເບື້ອງຕົ້ນໄດ໋ ສັ່ງກໍເອົາໄປແລ້ວ ໄປຮອດເມືອງວາປອວາປີພຸ້ນ ເລາະແຖວນັ້ນເບິດ. ໂອ້ ບໍ່ພໍທິດເດືອນໜຶ່ງເດ້ ບໍ່ ຊິສິ້ນເດືອນຈະໃຫ້ທິດໜຶ່ງ ທິດໜຶ່ງເນາະ. ບັດນີ້ເຂົ້າມາອີກ ແລ່ນເຂົ້າມາອີກ ບັດນີ້ສັ່ງອີກສີ່ໂຕນ ຈັ່ງໄດ້ເອົາມາຂາຍສີ່ໂຕນ. ໂອ້ ສະແດງວ່າມາຮຽນ ຍິ່ງຮຽນເຂົ້າໄປຍິ່ງ ເອີ້ນວ່າຍິ່ງໝັ້ນໃຈຂຶ້ນເລື້ອຍເນາະ. ໝັ້ນໃຈ ບັດນີ້ໄດ້ເງິນກໍດີໃຈ ບໍ່ເມື່ອຍເດ້ບັດນີ້. ສະແດງວ່າເອີ້ນວ່າເລີ່ມເບົາ ເລີ່ມ ເອີ້ນວ່າແຂ້ວຄົມເຮົາເນາະ. ບໍ່ເມື່ອຍ ບັດນີ້ໄດ້ເງິນແລ້ວເດ້ ແຮງຢາກໄປອີກ ຊວນໄປບໍ່ມື້ນັ້ນ ໄປບ້ານນັ້ນບໍ່ ໄປບ້ານນີ້ບໍ່ ຊວນເນາະ. ບໍ່ ຢາກພັກຜ່ອນກ່ອນ ມື້ນີ້ເຈັບແອວແລ້ວວ່າ. ໂອ້ຍ ໄປນະ ມື້ນີ້ເຂົາໂທໃຫ້ເອົາປຸຍໄປສົ່ງ. ກໍເລີຍນັບແຕ່ມື້ນັ້ນມາ ໄປຈອດປັດຈຸບັນນີ້ ກໍຖືວ່າປຸຍຂອງເຮົາທີ່ດີທີ່ສຸດ. ສະແດງວ່າຈຸດຂະນວນດ້ານທຸລະກິດແມ່ນລະບົບໂຮງຮຽນເຮົາເດ້ເນາະ. ລະບົບໂຮງຮຽນ ລະບົບໂຮງຮຽນ ລະບົບເອີ້ນວ່າຄອສຕ່າງໆ ທີ່ທາງເພິ່ນຂຽນອອກມາ ແມ່ນຕົວເອີ້ນວ່າຕະຫຼາດໂດຍຕົງວ່າ ຕະຫຼາດໂດຍຕົງ. ບໍ່ແມ່ນວ່າມາຂາຍຜູ້ດຽວແລ້ວກໍຈົບ ຂາຍຜູ້ດຽວບໍ່ທົນແບກຂາຍເນາະ. ຜູ້ລາງຄົນບໍ່ຈັກກໍວ່າ ໄປເຂົ້າໂຮງຮຽນ ໄປສຶກສາເບິ່ງ ເຂົາບໍ່ຢາກໄປນະ ປະທານຮ້າຍຫຼາຍ ຮ້າຍ ເພິ່ນກໍຢາກໃຫ້ດີ. ອັນແມ່ກໍເລີຍວ່າ ເພິ່ນຢາກໃຫ້ເຮົາມີຄວາມຮູ້ໃດ໋ ບໍ່ແມ່ນເພິ່ນຮ້າຍ ບໍ່ແມ່ນເພິ່ນຮ້າຍ ຄຽດຮ້າຍຊັງ. ກໍເລີຍໄດ້ເວົ້າຈັ່ງຊີ້ກັບສະມາຊິກ ສະມາຊິກກໍເລີຍວ່າມາ ນີ້ຊິໄປເອົາສະມາຊິກມາແຕ່ດາກຈຶງອີກນີ້ຫ້າຄົນ. ໂອ້ ຫ້າຄົນ. ຊິເອົາມາແຕ່ໃນບ້ານ. ສະແດງວ່າຕອນນັ້ນເທົ່າໃດ 40 ບໍ່? ແມ່ນ. 40 ເອົາອີກຫ້າ ເອົາເພີ່ມໄປເດ້ນີ້. ເອົາເພີ່ມ ສະແດງວ່າເບິດ ໃນປີນີ້ ຫົວຊິ ເປົ້າໝາຍເອົາຈັກຄົນ? ເອົາຜູ້ນຳຈະເອົາ ຊິເອົາຢູ່ດາກຈຶງນີ້ມາຫ້າຄົນກ່ອນມາຮຽນ. ເອົາເປົ້າໝາຍໃນປີນີ້ ເປົ້າໝາຍນີ້ ປີນີ້ ຫົວຊິເອົາມັນໄດ້ເປັນ 100 ພຸ້ນແຫຼະ. 100 ຍັງ ເກັ່ງໆໆໆ ມາອີກ 45 ເອົາຍັງ 55 ເນາະ. ນະ. ຖືວ່າມີເປົ້າໝາຍຊັດເຈນເດ້ນີ້. ແຕ່ວ່າເພິ່ນກໍມີເປີດຄອສໄປເລີຍເດ້ ເປີດຄອສແລ້ວກໍ ວັນຈັນນີ້ແຫຼະຊິໄປເອົາ ວັນຈັນຊິເລີ່ມໄປດາກຈຶງ. ກໍມີແຜນແລ້ວເນາະອາຈານເນາະ. ມີແຜນແລ້ວ. ຈັ່ງໃດກໍໄປເອົາມາໄດ້ ຊິເອົາແຕ່ໃນບ້ານນີ້ມາກ່ອນ. ນີ້ເຫັນບໍ່ ຖືວ່າເປັນ ເອີ້ນວ່າຈຸດຂະນວນເລື່ອງທຸລະກິດບໍ່? ເລື່ອງ ຄັນວ່າເຮົາບໍ່ຄິດ ບໍ່ລົງມືທຳ ເຮົາຈະບໍ່ຈັກຕົວແກ້ເນາະ. ສະນັ້ນເຮົາລົງມືທຳ ເຮົາຈະຈັກຕົວແກ້ວ່າໄປແລ້ວຖືກຈັ່ງໃດ ຜິດຈັ່ງໃດ ມັນຈັ່ງຮູ້ຈັກ. ໃນບ້ານນີ້ກໍບໍ່ຈັກກັນຊ້ຳ ເຫັນໃນເຟສໃນລາຍ ມາສົນໃຈເລື່ອງປຸຍເພຈນັ້ນເດ້. ທັກມາວ່າຢູ່ໃສ ອັນ ຄົນຂາຍປຸຍບໍ່ ເພິ່ນວ່າ. ແມ່ນ ອັນ ຂ້ອຍຕ້ອງການປຸຍນະ ຢາກໄດ້ຈັກສີ່ຫ້າໂຕ ເອົາມາສົ່ງບໍ່? ບໍ່ ບໍ່ມາສົ່ງ ມັນໄກຫຼາຍ ມັນບໍ່ຄຸ້ມຄ່າ ລົງມາເອົາເອງ. ເອົາເມືອສີ່ໂຕ. ບັດນີ້ກໍບອກກັນໂຕ ເຂົາກໍສົນໃຈວ່າ ຖ້າວ່າຢາກຮຽນ ມີລະບົບໂຮງຮຽນ ເພິ່ນໃຫ້ໄປຮຽນ ໄປສຶກສາຄວາມຮູ້ ໂອ້ຍ ສົນໃຈເຂົາວ່າ. ໂອ້ ນັ້ນສະແດງວ່າເພິ່ນຊິຂະຫຍາຍຕື່ມເດ້ຂອງເຮົາ. ຮຽນຟຣີເນາະ. ຮຽນຟຣີເນາະ. ຮຽນຟຣີ. ໂອ້ ຮຽນຟຣີ. ແລ້ວກໍຖາມອີກວ່າ ຮຽນຟຣີບໍ່ ຫຼືຈ້າງ ເພິ່ນວ່າ. ຮຽນຟຣີ ບໍ່ໄດ້ຈ້າງ. ມີແຕ່ສ່ວນເຂົ້າສ່ວນນ້ຳຫາກິນເອງ. ຕາມປົກກະຕິແຫຼະຕົວນັ້ນເນາະ. ບອກກັນລະອຽດແລ້ວ. ຢາກກິນຫຼາຍເອົາຫຼາຍບໍ່? ປົກກະຕິຕົວນັ້ນເນາະ. ນີ້ຄືເອີ້ນວ່າຈຸດຂະນວນຂອງເພິ່ນເນາະ ວ່າການຊິເຮັດທຸລະກິດເນາະ ທີ່ເຄີຍເຮັດມາແລ້ວ ແຕ່ວ່າເຫັນໃນຈຸດທີ່ແຕກຕ່າງເນາະ. ລະບົບໂຄງສ້າງ ລະບົບໂຄງສ້າງຂອງບໍລິສັດ ຂອງພາສໂກລາວເນາະ ມັນກໍແຕກຕ່າງກັນໄປຫັ້ນແຫຼະ. ການວ່າຕົວໃດດີ ຕົວໃດບໍ່ດີ ເຮົາກໍມາປະຍຸກໃສ່ມັນ. ບາງຕົວເຈັບຄໍຈົນບໍ່ເຊົາ. ເວົ້າໂລດ ມ່ວນເລີຍເນາະ ມ່ວນຫຼາຍເນາະ. ຄົນໂທມາວ່າລົມໂທລະສັບ. ມັນໄດ້ຂາຍເລີຍເດີ ຂາຍໂທລະສັບກໍຂາຍເນາະ. ບັດທີນີ້ທາງອາຈານລຳໄພເນາະ ອາຈານລຳໄພເພິ່ນນີ້ກໍຄື ເພິ່ນກໍຕອນນີ້ກໍ 30 ຕັນເນາະ ທີ່ເພິ່ນໄດ້ມາ ເອີ້ນວ່າເອົາ 30 ຕັນໄປກະຈາຍເນາະ ຄືຕອນນີ້ເພິ່ນກໍປະມານ 2 ທິດບໍ່ ແຜນເພິ່ນກໍ 2 ທິດເຊັ່ນດຽວກັນເນາະ. ຊຶ່ງວ່າເພິ່ນໄດ້ກະຈາຍຈັ່ງໃດເນາະ ແລ້ວກໍມີຄວາມເອີ້ນປະທັບໃຈຈັ່ງໃດລະຫວ່າງລະບົບໂຮງຮຽນກັບຕົວສິນຄ້າເນາະ. ຄືຂ້າພະເຈົ້າວ່າຕົວສິນຄ້າໜ້າຈະດີໝົດແຫຼະ ເພາະວ່າເພິ່ນໄດ້ໃຊ້ເອງ ຕົວນີ້ຕອບໂຈດໝົດແລ້ວ ແຕ່ວ່າເປັນຫຍັງຕ້ອງໄດ້ຂາຍງ່າຍເນາະ ລັກສະນະນີ້ ຫຼືວ່າເປັນຍ້ອນລະບົບໂຮງຮຽນບໍ່ ໃຫ້ທາງອາຈານໄປໂອ້ລົມຊີ້ແຈງຕື່ມຕົວນີ້ເນາະ. ເຈົ້າ ຊັ້ນທັງສັບພະຄຸນຫຍັງເນາະ ທັງຄະນະອາຈານເພິ່ນເວົ້າມາເບິດແລ້ວ ແຕ່ຂ້າພະເຈົ້າຊິບໍ່ເວົ້າ. ຂ້າພະເຈົ້າຊິເວົ້າເລື່ອງການປະທັບໃຈເນາະ ທີ່ຂ້າພະເຈົ້າເຂົ້າມາຢູ່ໃນ ເປັນສະມາຊິກຂອງບໍລິສັດພາສໂກນີ້ ເຈົ້າ ຂ້າພະເຈົ້າປະທັບໃຈຄືທ່ານປະທານ ເພິ່ນນີ້ມີແນວທາງ ມີທິດທາງ ມີການສິດສອນໃຫ້ເຮົາມີຄວາມຮູ້ ມີລະບົບ ມີລະບົບໂຄງສ້າງ ຮອງຮັບເນາະ ມີລະບົບໂຮງຮຽນຮອງຮັບ ແບບຟຣີເນາະ ບໍ່ໄດ້ເສຍເງິນ ມີແຕ່ພໍພຽງແຕ່ເຮົາຊື້ໃສ່ນ້ຳມັນ ຊື້ນ້ຳມັນໃສ່ລົດເຮົາມາ ມາທ່ຽວຮຽນ ໃຫ້ເຂົ້າໃຈເລື່ອງລະບົບການເຮັດທຸລະກິດ. ຂ້າພະເຈົ້າກໍຮຽນມາໄລຍະໜຶ່ງ ກໍເອົາສິນຄ້າໄປເຮັດທຸລະກິດຂອງບໍລິສັດພາສໂກລາວ ມັນກໍເກີດດອກອອກຜົນອີ່ຫຼີ ເຮັດໃຫ້ເຮົາມີກຳໄລ ເຮັດໃຫ້ເຮົາມີທ່ຽວ ເຮັດໃຫ້ເຮົາມີມ່ວນ ຕາມສະໂລແກນຂອງເພິ່ນເນາະ. ອັນນີ້ແມ່ນຄວາມຈິງເນາະ. ຄືຂ້າພະເຈົ້າຜ່ານມາບໍ່ເຄີຍເຫັນເມືອງໄທ ບໍ່ເຄີຍເຫັນກຸງເທບ ໂອ້ ກໍໄດ້ໄປ ໄດ້ພາຄອບຄົວໄປຫຼິ້ນໄປທ່ຽວແບບມີຄວາມສຸກ. ເປັນອາຈານ ລອບທຳອິດທີ່ໄປ ໄປທ່ຽວໃສ ລອບທຳອິດບໍ່? ລອບທຳອິດບໍ່ ເປັນໄປທ່ຽວອີສານໃຕ້. ອີສານໃຕ້ ເນາະ ແມ່ນ ພາຄອບຄົວໄປທ່ຽວນຳເນາະ. ແຕ່ເອົາກັບ ແຕ່ສ້າງຄອບຄົວກັບເອື້ອຍມາເນາະ ພາລາວໄປທ່ຽວຈັກເທື່ອນະ? ບໍ່ທັນໄດ້ໄປພໍເທື່ອເລີຍ. ແນ່ ເຫັນບໍ່? ແສດງວ່າຢູ່ພາສໂກນີ້ແມ່ນເປັນຮານີມູນຄັ້ງທຳອິດເນາະ. ເຈົ້າ. ມັນກໍຊິ ຊິພາໄດ້ ຕອນໄວປານນີ້ເນາະ. ແມ່ນ ຈັ່ງວ່າໄດ້ພາທ່ຽວວ່າ ແມ່ນ ແຕ່ວ່າມັນກໍມີຄວາມສຸກແບບໜຶ່ງເນາະ. ອາຈານເລົ່າຕໍ່. ຂັ້ນຕອນທີສອງ ແລ້ວກໍພາໄປທ່ຽວອັນນັ້ນນະ ຈັນທະບູລີເນາະ. ພາຄອບຄົວ ຄືເມຍ ແລະ ລູກ ແລ້ວກໍສະມາຊິກ ໃຫ້ເຂົາໄປທ່ຽວ ໃຫ້ເຂົາເຫັນນະໂຍບາຍຂອງບໍລິສັດເຮົາ ມັນມີແທ້ບໍ່ ໂຕໄປທ່ຽວ. ໄປທ່ຽວມັນມີຫຍັງແດ່ ກິນຟຣີບໍ່ ຄ່າລົດຟຣີບໍ່ ໂຮງແຮມຟຣີບໍ່ ໃຫ້ເຂົາເປັນຕົວຈິງ ມັນກໍເປັນຕາມຄວາມຈິງອີ່ຫຼີ. ຈັ່ງຊັ້ນເຂົາກໍເລີຍສົນໃຈ ຄືພວກໄປທ່ຽວນຳເຮົາກໍແມ່ນພວກອື່ນ ຄືພວກສະມາຊິກເຄີຍຄ້າຂາຍນຳກັນຜ່ານມາ ເຂົາກໍສົນໃຈຢາກມາເຮັດທຸລະກິດຮ່ວມເຮົາ ແຕ່ວ່າຂ້າພະເຈົ້າກໍລະບາຍສິນຄ້າມັນງ່າຍຂຶ້ນ ຄືລະບາຍສິນຄ້າຕາມລູກຄ້າເກົ່າ ຕາມລູກຄ້າເກົ່າເຮົາເຄີຍໄດ້ຄ້າຂາຍນຳກັນຜ່ານມາ ເຂົາສົນໃຈເຮັດທຸລະກິດເຮົາ ສົນໃຈຢາກໄປທ່ຽວນຳເຮົາ ສົນໃຈຢາກ ແຕ່ມັນເປັນການລະບາຍງ່າຍທີ່ສຸດຊ່ວງ ຄືວານມື້ຊືນໂທມາສົ່ງແລ້ວຕິປຸ໋ຍ ໂອ້ ເບິດ ບໍ່ມີປຸ໋ຍໃສ່ນີ້ເຂົາວ່າ ເຂົາສັ່ງຜູ້ໜຶ່ງ 3 ຕັນ ຜູ້ໜຶ່ງ 5 ຕັນ. ໂອ້ ທີ່ຈິງກໍແບບນີ້ເຂົາສັ່ງເນາະ ແມ່ນ ຕັນ 2-3 ຕັນນີ້ເນາະ. ແມ່ນ ໂອ້ ເຂົາສັ່ງຕາມອໍເດີ ເຮົາ ໂອ້ຍ ຖ້າກ່ອນເດີ ຂ້ອຍຍັງຕິດທຸລະນັ້ນທຸລະນີ້ ກໍແມ່ນດີ ເຮົາກໍຕິດ ຄືມາມື້ນີ້ກໍຊິແຜນຊິໄປສົ່ງເຂົາເນາະມື້ນີ້ ເຮົາກໍຂ້າມມາຮຽນ ແລະ ມື້ອື່ນຂ້າພະເຈົ້າກໍຊິພາເມຍໄປ ໄປຮານີມູນກັນຕໍ່ບໍ່? ແມ່ນ. ໂອ້ ຊິພາເມຍໄປຕໍ່ຢາວ່າຊັ້ນຊະ ຕາມໝໍນັດ ກໍບໍ່ໄດ້ໄປສົ່ງອີກປຸ໋ຍ ນັດເຂົາເປັນວັນຈັນ ຈັ່ງໃດເຂົາກໍລໍລູກຄ້າຂ້ອຍ ບໍ່ມີປະ. ເຂົາເຊື່ອໝັ້ນເນາະ ເຂົາເຊື່ອໝັ້ນນັ້ນແຫຼະ ເຊື່ອໝັ້ນໃນຕົວເຮົາແລ້ວວ່າຊະ ກໍວ່າ ເຈົ້າສະດວກມື້ໃດກໍມາສົ່ງເດີ ທາງລູກຄ້າເຮົາວ່າ ບໍ່ມີໜີຈາກເຮົາ ຄ້າຂາຍມາຫຼາຍປີນຳກັນ ບໍ່ເຄີຍໜີຈາກ. ຈັ່ງຊັ້ນແຫຼະ ເຮົາກໍຂໍສະແດງຄວາມຮູ້ບຸນຄຸນທາງປະທານ ທີ່ເພິ່ນໄດ້ໃຫ້ຄວາມຮູ້ເຮົາ ໄດ້ເຮັດເປັນທຸລະກິດ ໄດ້ເຮັດເປັນລາຍໄດ້ ໄດ້ໄປທ່ຽວພ້ອມເນາະ ໄດ້ໄປທ່ຽວພ້ອມ ແລະ ທັງຄູອາຈານແຕ່ລະທ່ານນັ້ນແຫຼະ ເພິ່ນໄດ້ສິດສອນໃຫ້ເຮົາມີຄວາມຮູ້ລະຫວ່າງການລະບາຍສິນຄ້າ ລະຫວ່າງການແນະນຳສັບພະຄຸນຂອງສິນຄ້າ ແຕ່ລະຕົວ ແຕ່ລະຕົວ ເຮົາກໍໄດ້ນຳເອົາຮຽນເພິ່ນໄປເຜີຍແຜ່ໃຫ້ສະມາຊິກເຮົາແຕ່ລະຄົນໃຫ້ເຂົ້າໃຈເຊື່ອມຊຶມ. ຄືວ່າຕອນນີ້ທຸກທ່ານກໍໜ້າຈະເຂົ້າໃຈກ່ຽວກັບລະບົບເນາະວ່າແລ້ວ ມີແຕ່ວ່າເອົາສະມາຊິກຫັ້ນແຫຼະ ເອົາມາຮຽນວ່າແລ້ວເນາະ. ເຈົ້າ ເອົາມາຮຽນ ຊັ້ນວ່າບັນຫາໂຕປຸ໋ຍເນາະ ທີ່ນຳເຂົ້າມາ ຜູ້ໜຶ່ງ 30 ຕັນ 5 ຕັນ ມັນເປັນເລື່ອງທຳມະດາສຳລັບທຸກທ່ານໃນປັດຈຸບັນ ເພາະວ່າຫຍັງ ເພາະວ່າໄດ້ເຂົ້າມາຮຽນສຶກສາກ່ຽວກັບລະບົບແລ້ວ ມັນຊັດເຈນແລ້ວເນາະ ແມ່ນບໍ່? ສະແດງວ່າບໍ່ຕ້ອງຊີຣຽສກັບມັນເນາະ ແມ່ນ ໃນການກະຈາຍປຸ໋ຍ ຄືບາງທ່ານທີ່ມາຢູ່ ເອີ້ນວ່າມາຢູ່ຈຸດນີ້ແລ້ວເນາະ ແຕ່ວ່າເຂົ້າມາແລ້ວມາຄິດວ່າ ອ້າວ ການຂາຍປຸ໋ຍມັນກໍໜ້າຈະລຳບາກ ເຮົາຄິດເຮົາກໍໜ້າຈະລຳບາກ ແມ່ນບໍ່? ເພາະວ່າການຂາຍປຸ໋ຍບໍ່ແມ່ນວ່າຕ້ອງໄປແບກ ຄົນຄິດສ່ວນໃຫຍ່ກໍແນວນັ້ນເນາະ ແບກປຸ໋ຍ ຫາບປຸ໋ຍຊີ້ແລ້ວຈັ່ງຊິໄດ້ຂາຍ ແຕ່ວ່າສຳລັບພລາສໂກລາວນີ້ ບໍ່ແມ່ນແນວນັ້ນເນາະ ບໍ່ແມ່ນແນວນັ້ນ. ການຂາຍປຸ໋ຍຄືໃຊ້ສູດນິດໄຖ ຖາງຄັກແນ່ ຂາຍປຸ໋ຍ ແມ່ນບໍ່? ຄືປັດຈຸບັນນີ້ຄືເພິ່ນຂາຍໂຄງສ້າງ ຂາຍເລື່ອງລະບົບເນາະ ຂາຍເລື່ອງລະບົບວ່າຄວນຂາຍແບບໃດ ຈຳນວນຈັ່ງໃດຈັ່ງໃດ ເພາະວ່າມັນມີຂຽນຂອບເຂດມາແລ້ວ ເພາະວ່າທຸກທ່ານທີ່ ຫ້າທ່ານທີ່ມາຮ່ວມນີ້ ເພິ່ນມີແຜນຂອງເພິ່ນເບິດເນາະ ເພິ່ນມີແຜນຂອງເພິ່ນວ່າເດືອນນີ້ຕ້ອງຂາຍຈັກຕັນ ຈັກຕັນ ບໍ່ແມ່ນວ່າ ຄືຫຼາຍຄົນທີ່ບໍ່ໄດ້ມາຮຽນຮູ້ຈະບໍ່ເຂົ້າໃຈເລື່ອງນີ້ເນາະ. ຊັ້ນວ່າຄົນທີ່ມາຮຽນຮູ້ເນາະ ກ່ຽວກັບເລື່ອງລະບົບເນາະ ມາຮຽນຮູ້ແລ້ວເຂົ້າໃຈເລື່ອງລະບົບ ເຂົາຈະບໍ່ຊີຣຽສເລີຍເນາະ ເພາະວ່າທຸກທ່ານທີ່ບໍ່ໄດ້ຜ່ານແລ້ວ ສະແດງວ່າເພິ່ນເຂົ້າໃຈເລື່ອງວ່າຄວນຂາຍຈັ່ງໃດທີ່ບໍ່ໜັກໃຈເນາະ ຂາຍແບບໃດທີ່ແບບວ່າທຳຄວາມເຂົ້າໃຈກັບຕົວສິນຄ້າແບບເອີ້ນວ່າບໍ່ໜັກເນາະ. ຄຳວ່າບໍ່ໜັກ ເວລາປຸ໋ຍມັນໜັກແລ້ວ ເຮົາຕ້ອງໜັກໃຈ ບໍ່ແມ່ນເນາະ. ອັນນີ້ຂາຍ ຖືວ່າມັນມີກຸ່ມໜຶ່ງທີ່ເຮົາຂາຍ ຖືຂາຍແລ້ວເນາະ ຖືຂາຍແລ້ວ ເພາະວ່າໂຄງສ້າງເພິ່ນວາງມາ ເພາະວ່າທຸກປະຈຳອາທິດເນາະ ເອີ້ນວ່າປະຈຳອາທິດ ປະຈຳເດືອນ ເຮົາໄດ້ມີການປະຊຸມ ໂອ້ລົມ ວາງແຜນເນາະ ວ່າທິດນີ້ ຍົກຢ່າງຄື ສົມມຸດຄືທີມອາຈານເພັດຈະເລີນໄຊເພິ່ນນະ ເພິ່ນກໍມີລະ ມີແຜນຂອງເພິ່ນວ່າທິດນີ້ຄວນ ຍົກຢ່າງຂອງເພິ່ນ 30 ຕັນ ທິດນີ້ກະຈາຍຈັກ ເພິ່ນບອກກະຈາຍຈັກ 10 ຕັນບໍ່ຊີ້ເນາະ ເພິ່ນກໍມີແຜນໂດຍທີ່ວ່າເພິ່ນວາງງານ ທຸກຄົນມີການວາງງານເນາະ ທາງອາຈານແກ້ວໃຈເພິ່ນກໍມີການວາງງານເປັນຕົວງາມວ່າ ແມ່ນ ອາທິດນີ້ຄວນກະຈາຍແນ່ເນາະ ເພາະວ່າ ແມ່ນ ມີລະບົບທາງປະທານຊົງໄຊເພິ່ນນີ້ຂຽນມາແລ້ວວ່າ ແມ່ນ ໃຫ້ມີແຜນວ່າທິດນີ້ຄວນກະຈາຍຈັກຕັນ ກະຈາຍຈັກຕັນ ຈັກຕັນເນາະ. ທາງອາຈານໂມປະເສີດຄືກັນ ເພິ່ນກໍມີແຜນຄືກັນເນາະ ເພາະວ່າເພິ່ນໄດ້ຮັບເລືອກ ເອີ້ນວ່າພາສໂກລາວເປັນສູນກາງໃນການ ໃຫ້ຄວາມຮູ້ໂດຍຕົງເນາະ. ແລ້ວກະທຸກທີມທີ່ເຂົ້າໃຈເລື່ອງລະບົບແມ່ນຕ້ອງມາເອົານະໂຍບາຍຂອງບໍລິສັດ ຄືພາໂກລາວເຮົາເປັນຕົວສົ່ງລົງໄປພື້ນທີ່ເນາະ. ທີມທີ່ຄວນກະຈາຍຈັກປະມານ 3 ຕັນບໍ່ ຫຼື 5 ຕັນເນາະ ອີງຕາມແຜນຂອງເຂດໃຜມັນເນາະ. ແມ່ນ ຄັນວ່າພາໂກລາວເພິ່ນຊິຂຽນອອກມາວ່າໃຫ້ທຸກຄົນຕ້ອງມີແບບໜຶ່ງ ເພາະແບບໜຶ່ງເປັນຕົວລາຍງານເນາະ ລາຍງານໂຄງສ້າງໂດຍຕົງເນາະ. ຄືເພັດແກ້ວປະເສີດເພິ່ນຄືກັນ ເພິ່ນກໍມີແຜນເນາະ 15 ຕັນນີ້ຄວນຂາຍ 2 ອາທິດພຸ້ນລະ 2 ອາທິດເນຍ ສະເລ່ຍແລ້ວ 2 ອາທິດເພິ່ນກໍ ທິດໜຶ່ງໄດ້ວ່າ 7 ຕັນເນາະ ເທື່ອກໍຊີ້ນະ ລັກສະນະເທື່ອກໍ ມື້ລະຕັນເນາະ ມື້ລະຕັນ ໄດ້ວ່າມື້ລະຕັນງ່າຍໆ ບາງເທື່ອກໍມື້ໜຶ່ງ 3 ຕັນກໍມີ ອີງຕາມຄືວ່າເພິ່ນນັ່ງຢູ່ກໍມີຍອດເຂົ້າມາຊີ້ເນາະ. ເພິ່ນກໍມີທີມງານຂອງເພິ່ນວາງກະຈາຍ ຄືເພິ່ນ 30 ກວ່າຄົນຈັ່ງຊີ້ເນາະ 30 40 ມັນກະຈາຍເອົາແຫຼະ ເພິ່ນກໍວາງແຜນວ່າທິດນີ້ໃຫ້ທີມນີ້ລົງໄປກໍໄດ້ຂາຍໄດ້ 3 ຕັນ 2 ຕັນຈັ່ງຊີ້ນະ ມັນມີແຕ່ລະທີມທີ່ແຕກຕ່າງກັນໄປເນາະ. ທາງເພັດໄພລິນຄືກັນ ເພິ່ນກໍມີແຜນຄືກັນວ່າທິດໜຶ່ງຕ້ອງໄດ້ກະຈາຍເທົ່າໃດເນາະ. ສະນັ້ນວ່າທຸກຄົນທີ່ມາຜ່ານຄອດ ຫຼື ຮຽນຮູ້ເນາະ ຂອງພາສໂກລາວ ແມ່ນບົນພື້ນຖານຂອງນະໂຍບາຍຂອງບໍລິສັດນີ້ແຫຼະເນາະ. ມີລະ ມີແຜນ ມີການສະຫຼຸບເນາະ. ສະນັ້ນວ່າທຸກຄົນທີ່ມາຜ່ານຄອດເນາະ ຄືຢູ່ໃນຄະນະຂອງກຳມະການ ຫຼື ຄະນະບໍລິຫານ ແມ່ນຈະເອົານະໂຍບາຍຂອງບໍລິສັດເປັນຕົວຍຶດວ່າຊະ ແລ້ວຂຶ້ນລາກຂຶ້ນແຜນ ແລ້ວກໍລົງປະຕິບັດ ຄືມີທີມງານ ຄືທາງອາຈານເພັດຈະເລີນໄຊເພິ່ນແຫຼະເນາະ ເພິ່ນກໍຂຶ້ນແຜນກັບທີມງານເພິ່ນເນາະ ປະມານ 70 ກວ່າຄົນຈັ່ງຊີ້ເນາະ. ເພິ່ນກໍ ເພິ່ນແຮ່ງສະບາຍກວ່າໝູ່ເນາະ ເວົ້າງ່າຍວ່າຜູ້ນີ້ຮັບຜິດຊອບແຕ່ຕັນໜຶ່ງກໍ ຈິງ ຈິງໆ ສະບາຍອາຈານ ແຕ່ວ່າ 70 ຄົນ ແບບວ່າຢູ່ 70 ແຫ່ງຫັ້ນນະ. ແຕ່ສະບາຍໃນການທີ່ວ່າບໍ່ໄດ້ແບກປຸ໋ຍ ແຕ່ວ່າຍາກໜ້ອຍໜຶ່ງຊ່ວງນີ້ທີ່ເຮົາເດີນໄປຫາຫັ້ນນະ ແຕ່ວ່າກໍພູມໃຈທີ່ວ່າສະມາຊິກ ຫຼືວ່າທີມງານເກັ່ງຫຼາຍ ເກັ່ງແຮງ ເຂົາເຂົ້າໃຈເຮົາເນາະ ເຂົ້າໃຈເລີຍ ເຂົ້າໃຈເລີຍ ຄືວ່າໄປປຸບແຕ່ລະມື້ ຄືວ່າໄດ້ໄປບ້ານໃດບ້ານນັ້ນ ມີຍອດຊື້ຍອດຂາຍກັບມາ. ນັ້ນຄືຈຸດເດັ່ນວ່າຊະ ເຈົ້າ ຈຸດເດັ່ນຂອງພາສໂກລາວຄືຕົວລະບົບ ເອົາງ່າຍຊະ ເພາະວ່າລະບົບນີ້ຄືທາງປະທານ ບຸນທົງ ພາພອນເນາະ ກໍຄືປະທານບໍລິສັດພາສໂກລາວ ເພິ່ນໄດ້ຂຽນກ່ຽວກັບລະບົບຕົວນີ້ອອກມາ ເພື່ອຫຍັງ? ເພື່ອຄຸ້ມຄອງເນາະ ຄຸ້ມຄອງຜູ້ບໍລິຫານ ຄຸ້ມຄອງກຳມະການ ຄຸ້ມຄອງສະມາຊິກເນາະ ແລ້ວກໍຄຸ້ມຄອງແມ້ກະທັ່ງຜູ້ບໍລິໂພກອື່ນໆເນາະ ແລ້ວກໍຮອງຮັບຜູ້ປະກອບການເຂົ້າມາອີກ. ອັນນີ້ແມ່ນຂຽນໂຄງສ້າງອອກມາແລ້ວເນາະ. ອັນນີ້ແມ່ນຈຸດເດັ່ນໃນການເຮັດທຸລະກິດ ແລະ ການກະຈາຍການຕະຫຼາດ ໃນການກະຈາຍຕົວປຸ໋ຍ ຕົວນີ້ມີຢູ່ແລ້ວ. ແລ້ວທາງອາຈານຫ້າທ່ານເນາະ ມີແຜນໂຄງສ້າງແນວໃດບໍ່ ທີ່ວ່າເອີ້ນວ່າຂະຫຍາຍຕະຫຼາດເນາະ ຂະຫຍາຍຕະຫຼາດ ຫຼັງຈາກຕອນນີ້ 30 ຕັນໄດ້ ໂອ້ ມັນງ່າຍແລ້ວ ງ່າຍແລ້ວເນາະ. ໃນສະມາຊິກຂອງທ່ານນັ້ນ ຄືແຕ່ລະທ່ານຂອງ 30 ກວ່າຄົນ ຖືວ່າຢູ່ໃນເກນ ເອີ້ນວ່າສະມາຊິກເປັນຫຼັກແຫຼ່ງແກ່ນສານເນາະ. ແລ້ວຕໍ່ໄປຊິຂະຫຍາຍທາງໃດແດ່ເນາະ ໃຫ້ບອກວ່າຕົວຊິຂະຫຍາຍໄປເນາະ ແຜນຊິຂະຫຍາຍ ເອົາ ເລີ່ມທາງອາຈານເລັກໄຊກ່ອນນະ. ຄືແຜນເນາະ ທີ່ຂ້າພະເຈົ້າໄດ້ເກີ່ນໄວ້ເນາະວ່າ ແຂວງຄຳມ່ວນອາດຈະເປັນຈຸດທີສອງ ເພາະວ່າປາກຊ່ອງນີ້ມີຜູ້ແທນໄດ້ແລ້ວຫັ້ນນະ ເພິ່ນເຮັດໄດ້ແລ້ວ ເພາະວ່າແຕ່ລະບ້ານ ແຕ່ລະບ້ານລົງໄປນີ້ ຄະນະແກນນຳເພິ່ນເຮັດເອງ. ແຕ່ຕອນນີ້ຊິຂະຫຍາຍຂຶ້ນໄປທາງເມືອງມະຫາໄຊ. ເອົາແຜນເນາະ ນີ້ຄື ແລະກະໄດ້ປ່ອຍອອກໄປແລ້ວແຫຼະ. ແຕ່ວ່າ ໄດ້ນຳໃຊ້ແດ່ແລ້ວເນາະ. ແມ່ນ ໄດ້ນຳໃຊ້ກັນແດ່. ອໍ ໄດ້ທົດລອງກັນເນາະ ໄດ້ທົດລອງກັນແລ້ວ ແລ້ວກະສຽງດຽວກັນເລີຍອະ ໃນປີນີ້ເນາະອາຈານເນາະ. ເຈົ້າ ກໍຄືວ່າເພິ່ນຕອບໂຈດມາວ່າ ປຸ໋ຍເຈົ້າງາມເນາະ ເພິ່ນວ່າ. ແລ້ວກໍເລີຍໂທມາວ່າ ຢາກເຂົ້າທີ່ເຄີຍໄດ້ນ້ອຍເນາະ ຄືຄອບຄົວຂອງຂ້າພະເຈົ້າຢູ່ທາງນັ້ນ. ແຕ່ຂຶ້ນໄປປຸບ ປີ 2-3 ປີທີ່ຜ່ານມາ ເຮັດນາແຊງເພິ່ນນະ ນາປັງນະ ໄລ່ເຂົ້າກະປະມານສັກ 80 ສອບ. ແຕ່ພໍຂ້າພະເຈົ້າໄປແນະນຳເອົາສິນຄ້າໂຕນີ້ລົງໄປ ປີນີ້ທຸກທ່ານຢາກຮູ້ວ່າໄດ້ຈັກກະສອບ? ລ່າສຸດນີ້ໄດ້ 110 ປາຍສອບ. ໂອ້ ຈາກ 80 ກວ່າສອບນະ ແຕ່ວ່າການນຳໃຊ້ປຸ໋ຍທໍ່ກັນກັບປຸ໋ຍໂຕອື່ນ ສຳຄັນເນາະ ສຳຄັນ ແຕ່ວ່າ ບໍລິບາດສຳຄັນເນາະ. ແມ່ນ ໂຕນີ້ລົງໄປປຶບ ທີ່ແນ່ໆເນາະ ຄືເພິ່ນໄດ້ນຳໃຊ້ຫັ້ນນະ ອີຫຍັງ ຫອຍກໍຫາຍເພິ່ນວ່າ ຫອຍກໍໜີ ໂອ້ຍ ວ່າຊັ້ນ ເນາະ ຫອຍກໍໜີ. ນີ້ທີ່ເພິ່ນນຳໃຊ້ ຄືເປັນເລື່ອງລາວທີ່ດີເນາະ ທີ່ເພິ່ນຈະຂະຫຍາຍ ແຕ່ວ່າຟັງໃນປີນີ້ເນາະ ເພິ່ນຊິມີແນວໃດເກີດຂຶ້ນໃນເດືອນໃດເນາະ. ບໍ່ໜ້າຈະໃນລະດູນາປັງ ຊິກ້າວລົງໄປທາງນັ້ນ ເພາະວ່ານາປີເພິ່ນທຳບໍ່ໄດ້ເດ້ທາງ ເຂດນັ້ນ ນ້ຳມາໜ້ອຍໜຶ່ງແລ້ວ ມັນຖ້ວມໂລດ. ໂອ້ ນ້ຳຖ້ວມໃສ່. ເອົາ ນີ້ແຫຼະ ມັນມີແຜນເນາະ ມີແຜນ ເພາະວ່າທາງອາຈານເພິ່ນມີແຜນຊິຂະຫຍາຍວ່າຊັ້ນ ຊິມີສະມາຊິກທາງນັ້ນເພີ່ມເຕີມວ່າຊັ້ນ ກໍເພິ່ນຊິເລີ່ມໂຕຂຶ້ນເລື້ອຍໆ ເລື້ອຍໆເນາະ ເອົາສະມາຊິກມາເລື້ອຍເນາະ. ທາງອາຈານແກ້ວໃຈເນາະ ແຜນຂະຫຍາຍ. ຂ້າພະເຈົ້າໄດ້ມີແຜນແລ້ວເນາະ ກໍຄືການນຳຢູ່ເມືອງປາກຊ່ອງກະເຕີບໂຕແລ້ວເນາະ ກັບເມືອງລາວງາມກໍເຕີບໂຕແລ້ວເນາະ. ຂ້າພະເຈົ້າຊິຂະຫຍາຍທາງເມືອງອັດຕະປືເນາະ ອັດຕະປືເນາະ ອັດຕະປືກັບເມືອງອັນນັ້ນ ທາງໃຕ້ກັບເມືອງມຸນ ເມືອງມຸນ ອາປາໂມກ ເພາະວ່າມັນມີທີມເກົ່າທາງນັ້ນ ເຂົາເຄີຍໃຊ້ແລ້ວເດ້ ຂ້ອຍສົ່ງໃຫ້ເຂົາທົດລອງປະມານສອງສອບຫັ້ນນະ ໝ່ອງໜຶ່ງນີ້ ບັດນີ້ອັດຕະປືກໍສົ່ງໄປແລ້ວຫ້າສອບ ໃຫ້ເຂົາທົດລອງເນາະ ເພາະວ່າແຕກຕ່າງ ແລ້ວກໍຢາກໃຫ້ໄປລົງຂໍ້ມູນແຖວນັ້ນເນາະ. ບັດນີ້ຜູ້ລາວທົດລອງແລ້ວ ລາວກໍຢາກມາຮຽນສຶກສາຫັ້ນນະ ກໍເລີຍມາເອົາລາວມາຮຽນສຶກສາໃນລະບົບຂອງເຮົາ ພໍໄດ້ໄປພັດທະນາລາວ ແລ້ວກໍໄປຊ່ອຍລາວ ໄປຂະຫຍາຍຊ່ອຍ ໃຫ້ມັນມີຕົວແທນທາງເມືອງອັດຕະປືເນາະ. ສະແດງວ່າຜູ້ເພິ່ນນຳໃຊ້ແລ້ວ ເພິ່ນເຄີຍຮ່ວມງານກັນແລ້ວວ່າ. ແມ່ນ ຮ່ວມງານທີມ ຮ່ວມງານເກົ່ານະ ສາຍງານເກົ່າ ກໍເລີຍເອົາໃຫ້ລາວມາສຶກສາ ກໍເລີຍ ແຮ່ງຊິສານຕໍ່ງ່າຍເນາະ. ແມ່ນ ແຮ່ງສານຕໍ່ງ່າຍ ຕໍ່ຄົນເຄີຍ ທີມງານເຄີຍເຮັດວຽກນຳກັນ ແລ້ວກໍເຄີຍສຶກສານຳກັນ ກໍເຄີຍຜ່ານຢູ່ແລ້ວນະ. ມັນຈະເຮັດໃຫ້ງ່າຍ. ໂອເຄເນາະ ມີທາງອາຈານແກ້ວໃຈເນາະ ມີແຜນທາງອັດຕະປື ອັດຕະປືກັບເມືອງມຸນ ເມືອງມຸນເນາະ. ແມ່ນ ແຜນເພິ່ນ ດຽວວ່າເດືອນໃດເນາະ ເພິ່ນຊິມີແຜນ ດຽວຊິເຫັນພາບບັນຍາກາດທາງເພິ່ນ. ແມ່ນ ໃຫ້ທຸກທ່ານເບິ່ງນຳກັນ ເພິ່ນມັກໄລຟ໌ສົດເນາະ ໃນການເພິ່ນລົງກັນໄລຟ໌ວຽກ ຊັດເຈນເນາະ. ແມ່ນ ຊັດເຈນເນາະ. ທາງອາຈານມົງປະເສີດເນາະ ມີແຜນຂະຫຍາຍງານທາງໃດແດ່ ຂະຫຍາຍສາຍງານ? ສຳລັບຂ້າພະເຈົ້າ ຄືວ່າໂຕຂະຫຍາຍສາຍງານ ຄືວ່າຢູ່ແຂວງອັດຕະປືກໍມີສອງເມືອງ ຄືເມືອງສະໝັກພິໄສກັບເມືອງສະໜາມໄຊ. ເພາະວ່າຢູ່ເມືອງສະໝັກພິໄສນີ້ຈະມີຜູ້ໜຶ່ງເປັນສະມາຊິກ ເພາະວ່າເອົາຜູ້ດັ່ງກ່າວມາເຂົ້າຢູ່ໃນລະບົບຂອງບໍລິສັດກ່ອນ. ເຂົ້າແລ້ວຕິ ປັດຈຸບັນເຂົ້າ? ໂດຍ ເຂົ້າແມ່ນ ເຂົ້າຜູ້ໜຶ່ງ ແຕ່ວ່າທາງນັ້ນເພິ່ນກໍໄດ້ໃຊ້ແລ້ວ ຄອບຄົວຂອງເພິ່ນໄດ້ໃຊ້ຂອງເຮົາ ອັນນີ້ກໍເລີຍ ແຕ່ວ່າແນວໂນ້ມດີເດ້ຕິ? ແມ່ນ ທີ່ວ່າໄດ້ໃຊ້ ແນວໂນ້ມວ່າມັນເປັນໄປໄດ້ຢູ່ລະ. ກຳລັງໃຊ້ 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 ແມ່ນ ກຳລັງໃຊ້ທົດລອງ. ຄືວ່າຕາມແຜນ ອີກບໍ່ດົນປະມານທິດປາຍ ສອງທິດນີ້ ໄປລົງເຜີຍແຜ່ໃຫ້ເຂົາເຈົ້າຮັບຮູ້ ເຂົ້າໃຈລາຍລະອຽດກ່ຽວກັບປຸ໋ຍຂອງພວກເຮົາ ເພາະວ່າທາງນັ້ນບໍ່ທັນມີໃຜລົງໄປ. ອັນນີ້ຖືວ່າແຜນ ແລະ ແຜນທີສອງກໍຄືເມືອງຜາແຕງ ເພາະວ່າມື້ເຮົາໄປອຸບົນ ມີຜູ້ໜຶ່ງສົນໃຈ ເປັນລາຍໃຫຍ່ ເພາະວ່າເພິ່ນຕ້ອງການຢາກໄດ້ 15 ຕັນ 15 ຕັນ ແຕ່ວ່າເຮົາໄດ້ລົມກັນໜ້ອຍໜຶ່ງ ແຕ່ວ່າບໍ່ທັນລາຍລະອຽດ ເພາະບໍ່ໄດ້ນະ. ອັນນີ້ຄືວ່າຂ້າພະເຈົ້າຍັງຊິໂທໃສ່ປະທານຕື່ມ ວ່າຊິລົງຫາຮອດ ຄືວ່າລົງເຜີຍແຜ່ຮອດເຮືອນຮອດຈຸດ ເພາະວ່າເພິ່ນເປີດໜ້າຮ້ານ ຄວາມສົນໃຈເພິ່ນຖືວ່າສູງ. ອັນນີ້ຖືວ່າແຜນຂອງຂ້າພະເຈົ້າເນາະ ຖືວ່າສອງຈຸດດ້ວຍກັນເນາະ. ແມ່ນ ແຕ່ວ່າໃນຈຸດນີ້ແມ່ນເອີ້ນວ່າລົງໄປຊິດຕົວແລ້ວເນາະ. ແມ່ນ ໄປຂຶ້ນ ມີແຕ່ວ່າໄປແລ້ວກໍຂຶ້ນແຜນກັບເພິ່ນຕ່າງໆ. ແມ່ນ ຫາກແຜນເພິ່ນຊິມາຮຽນຮູ້ນຳກັນຢູ່ບໍ່? ຕາມແຜນການ ອັນນີ້ບໍ່ທັນໄດ້ວ່າ ແຕ່ວ່າເຮົາຊິລົງຕົວຈິງກ່ອນ ຊິລົງຕົວຈິງກ່ອນ. ແຕ່ວ່າຄວາມຄິດເຮົາໄປທາງເຮົາເພິ່ນເນາະ. ແມ່ນ ມາທາງນີ້ແລ້ວວ່າຊະ. ແມ່ນ ສົງໄສຢາກໄປທ່ຽວນຳບໍ່ຈັກເນາະ ຢາກທ່ຽວ ຍັງບໍ່ໄດ້ທ່ຽວເນາະ. ທາງອາຈານບຸນມີເພິ່ນເນາະ ແຜນຂະຫຍາຍເພິ່ນ ຄືແຜນຂອງຂ້າພະເຈົ້ານີ້ ຊິລົງເມືອງເມືອງໂຂງ ຊິລົງໄປຂະຫຍາຍທາງເມືອງໂຂງ ຂະຫຍາຍທາງນັ້ນເນາະ ຂະຫຍາຍທາງເມືອງໂຂງກັບດາກຈຶງ. ເອົາສອງຈຸດດ້ວຍກັນ ສອງຈຸດ. ເພາະວ່າມີແຜນໄວ້ແລ້ວ ເພາະວ່າກໍມີສະມາຊິກຢູ່ເມືອງໂຂງກໍສາມສີ່ຄົນນະ ເພາະວ່າເຂົາກໍສົນໃຈຢາກເຂົ້າລະບົບຢູ່ ແຕ່ວ່າເຂົາກໍບໍ່ທັນໄດ້ເຂົ້າໃຈປານໃດ. ຊ່ວງນີ້ມັນກໍຊ່ວງໜ້ານານະ ເຂົາກໍບໍ່ທັນມີເວລາ ຈັ່ງໃດກໍຊິດຶງເຂົາມາເຂົ້າລະບົບໃຫ້ມັນໄດ້ ຄືດາກຈຶງຄືກັນ. ມີແຜນແລ້ວ ຖືວ່າສອງຈຸດດ້ວຍກັນເນາະ ສອງຈຸດ. ຖືວ່າທຸກທ່ານນີ້ຖືວ່າໜ້າຈະຂະຫຍາຍສາຍງານ ເວົ້າກັນແລ້ວ ປຸ໋ຍກໍໄດ້ເອົາໄປໃສ່ແລ້ວ ເພາະວ່າມີລະມີແຜນເບິດເນາະ. ແມ່ນ ມີແຜນເບິດ ດີແລ້ວເນາະ. ແຕ່ຈຸດທີສາມກໍບໍ່ທັນວ່າດອກ ເຂົາກໍເອົາໄປໃສ່ ຄືຢູ່ພຸ້ນທາງໄກ ທ່າໂທມພຸ້ນ ເຂົາກໍວ່າມີບໍ່ຂົນສົ່ງຊິສົ່ງໃຫ້ປຸ໋ຍ ເຂົາກໍເອົາໄປໃສ່ແລ້ວ ກໍໃຫ້ຜູ້ອື່ນເອົາລູກເຂີຍ. ແມ່ນ ຄົນເອງດ້ວຍ. ປີກາຍໄດ້ເຂົ້າ 100 ສອບ ບັດປີນີ້ໄດ້ 200. ໂອ້ ຂະໜາດ ເອົາໂຕເລີຍ ເຂົ້າໄກ່ນ້ອຍ. ແສດງວ່າແນວໂນ້ມນີ້ ເຂົ້າໄກ່ນ້ອຍ ເປັນໄປໄດ້ເລີຍ ເຮົາເວົ້າເນາະ. ເປັນໄປໄດ້ ໃສ່ປຸ໋ຍສາມສອບກັບໃສ່ໂຕນີ້ສີ່ຂວດ ໂຕປຸ໋ຍນ້ຳເຮົາເນາະ ປຸ໋ຍນ້ຳເນາະ. ແມ່ນ ເອົາ ມັນຊ່ວຍກັນຫຼາຍໆ ຊ່ວຍກັນຫຼາຍໆ ຫຼາຍອີ່ຫຼີ ເປັນການບຳລຸງຕ່າງໆເນາະ. ແຕ່ວ່າເຂົາກໍສົນໃຈໃນບ້ານ ເຂົາຈະຊິຫາວິທີໃດເອົາໄປ ມີແຕ່ບອກລູກເຂີຍວ່າສົ່ງໄດ້ແຕ່ ພຽງບໍລິຄຳໄຊ ນອກເໜືອນັ້ນກໍມາເອົາເອງ. ຄ່າຂົນສົ່ງຫັ້ນສອບໜຶ່ງ 150,000 ເສັ້ນທາງເນາະ ວ່າ ເສັ້ນທາງມັນຍາວ ແສດງວ່າເຮົານີ້ໄກ ຟັງເວົ້ານີ້ຂະຫຍາຍໄກເນາະ ເວົ້ານີ້ເນາະ ຂະຫຍາຍໄກ ອອກພາກເໜືອເລີຍເນາະ. ສອບໜຶ່ງ 150,000 ຄ່າຂົນສົ່ງຝາກໄວ້ໃຫ້ເພິ່ນ. ໂອ້ ໄດ້ບໍ່ແມ່ນນ້ອຍແຫຼະ ຄ່າສອບ. ເອົາຂຶ້ນແຜນ ເອົາຂຶ້ນແຜນ ເອົາເພື່ອຂະຫຍາຍ ຂະຫຍາຍໜ້ອຍກໍຢ່າມັນ ຂະຫຍາຍຫຼາຍກໍອີງຕາມກັນ ມັນກໍມີການເຕີບໂຕເອງ ເນາະ. ແຕ່ວ່າລູກເຂີຍກໍຊິລົງມາຮັບລູກສາວເພິ່ນເມືອ ເພິ່ນກໍຊິເອົາເມືອຢູ່ຈັກ 10 20 ສອບ. ຕົ້ນໜຶ່ງເນາະ ຕົ້ນໜຶ່ງ ເມືອທົດລອງໃນເຂດເພິ່ນວ່າຊະ. ດີແລ້ວ ດີແລ້ວ. ທາງອາຈານນຳໄພເພິ່ນເນາະ ແຜນຂະຫຍາຍໃນການກະຈາຍຕະຫຼາດທາງໃດ ແຜນຂະຫຍາຍທາງໃດແດ່ເນາະ. ສ່ວນຂ້າພະເຈົ້າເນາະ ກໍຊິພະຍາຍາມສ້າງທີມງານເຮົາໃຫ້ມັນຄວາມເຂັ້ມແຂງກ່ອນ ຈັ່ງຊິຂະຫຍາຍເນາະ. ກຳລັງສ້າງເອົາເຂົາມາຮຽນຄອດ ໃຫ້ເຂົາເຂົ້າໃຈເຊື່ອມຊຶມໃຫ້ແບບເຮົາ ຈັ່ງຊິພາກັນຂະຫຍາຍ ບາດຊິໄປຈຸດໃດຈຸດໃດ ຈັ່ງຊິສ້າງແຜນຂະຫຍາຍຕໍ່. ແມ່ນແຜນຂ້າພະເຈົ້າຊິເປັນແບບນັ້ນ ຊິໃຫ້ເຂົາເຂົ້າມາຮຽນຄອດ ໃຫ້ເຂົາເຊື່ອມຊຶມ ເຂົາເຂົ້າໃຈແບບເຮົາເຂົ້າໃຈ ຈັ່ງຊິພາກັນສ້າງ ສ້າງແຜນໄປຕໍ່. ຄ່ອຍປັບກັນເນາະ ຄ່ອຍປັບໄປ. ຄ່ອຍປັບໄປ. ຖືວ່າໂອເຄແລ້ວເນາະ ທຸກທ່ານກໍມີດາມີແຜນເນາະ. ນັ້ນກໍຄືເລື່ອງລາວຂອງເຮົາລົມກັນມື້ນີ້ເນາະ. ເລື່ອງລາວຄືມາໂຊເລື່ອງທຸລະກິດເນາະ ກໍວ່າແມ່ນເນາະ ໃນການຂະຫຍາຍຕະຫຼາດຕ່າງໆນີ້ເນາະ. ສ່ວນວ່າໃນບັນດາຫ້າທ່ານເນາະ ທີ່ເພິ່ນມານັ່ງຢູ່ນີ້ເນາະ ເພິ່ນມາແຊເລື່ອງປະສົບການ ເອົາງ່າຍໃນການຂະຫຍາຍສາຍງານບໍ່ ຫຼືວ່າຂະຫຍາຍການຕະຫຼາດຕ່າງໆຂອງເພິ່ນເນາະ ຫຼືວ່າການກະຈາຍຕົວສິນຄ້າເນາະ ໃນຂົງເຂດຂອງແຕ່ລະທຸກທ່ານນັ້ນແຫຼະເນາະ ທີ່ແຕກຕ່າງກັນໄປ. ແຕ່ວ່າການກະຈາຍຕົວສິນຄ້າເນາະ ກໍບົນພື້ນຖານຂອງນະໂຍບາຍຂອງບໍລິສັດຂອງເຮົາຫັ້ນເນາະ. ບໍລິສັດເຮົາກໍຄືເປັນຕົວຍຶດໃນການ ເອີ້ນວ່າສົ່ງຕໍ່ ແລະ ສົ່ງມອບເນາະ ມີລະມີແຜນໃຫ້ ແລ້ວກະທາງຄະນະຂອງເຮົາເນາະ ຖືວ່າເປັນຜູ້ນຳພື້ນທີ່ເນາະ ຫຼືວ່າຢູ່ໃນຄະນະຂອງບໍລິສັດເຮົາເນາະ ກະລົງໄປຊ່ວຍໃນການຕະຫຼາດຕ່າງໆເນາະ ກະເຮັດໄດ້ໃນຄວາມ ເອີ້ນວ່າແຕກຕ່າງແຕ່ລະມຸມມອງຫັ້ນແຫຼະ ເອົາງ່າຍຊະເນາະ. ເພາະວ່າບາງຄົນກະບໍ່ເຄີຍຂາຍໄດ້ເນາະ ແຕ່ບາງຄົນກໍເຄີຍຂາຍໄດ້ແດ່ບໍ່ໄດ້ແດ່ເນາະ ກໍອີງຕາມ. ແຕ່ວ່າພາຍຫຼັງທີ່ທຸກທ່ານໄດ້ເຂົ້າມາສຶກສາເນາະ ມາສຶກສາຮຽນໃນລະບົບໂຮງຮຽນເນາະ ເປັນຕົວອຸ້ມເນາະ ເປັນຕົວເຂົາເອີ້ນວ່າຊ່ວຍເນາະ ຊ່ວຍໃນການກະຈາຍຕະຫຼາດ ຖືວ່າຫຼາຍໆສົມຄວນເນາະ. ສ່ວນວ່າທຸກທ່ານທີ່ເພິ່ນມາຢູ່ນີ້ກໍຖືວ່າພັດທະນາຂຶ້ນຫຼາຍໆວ່າຊະເນາະ. ພັດທະນາຂຶ້ນຫຼາຍ ເພາະວ່າແຕ່ລະຄົນກໍເກັ່ງຢູ່ແລ້ວ ແຕ່ວ່າມາເຈີກັບໂລໂຮງຮຽນອີກລອບໜຶ່ງ ແຮ່ງເກັ່ງຂຶ້ນວ່າຊະເນາະ ເກັ່ງຂຶ້ນ. ສະນັ້ນວ່າການຂາຍ 15 ຕັນ ຫຼື 30 ຕັນ ເປັນທຳມະດາສຳລັບທ່ານເພິ່ນຢູ່ແລ້ວ ປັດຈຸບັນເນາະ. ຈິບໆ ຈິບໆເນາະ. ມາເຈີໂຮງຮຽນຂອງເຮົານີ້ແຮ່ງ ຄຳວ່າເມື່ອຍກໍແຮ່ງບໍ່ໄດ້ຄິດເລີຍວ່າເມື່ອຍ ເພາະວ່າມັນສາມາດກະຈາຍໄດ້ໄວທີ່ສຸດເນາະ. ແມ່ນ ກະຈາຍໄດ້ໄວທີ່ສຸດ ເພາະວ່າທຸກທ່ານກໍມີສະມາຊິກຂອງເພິ່ນໃນປັດຈຸບັນນີ້ກໍບໍ່ຕ່ຳກວ່າ 30 ທ່ານເນາະ 30 ທ່ານວ່າຊະ. ແຕ່ລະທີມ ແຕ່ວ່າ 30 ທ່ານນີ້ບໍ່ແມ່ນວ່າສະມາຊິກຊື່ໆເນາະ ມັນເປັນແກນນຳສຳລັບໃຕ້ລ່າງຂອງເພິ່ນເລີຍ. ສະນັ້ນແຕ່ວ່າເພິ່ນເປັນເລື່ອງທີ່ແບບວ່າສະບາຍໃຈໃນການຂາຍປຸ໋ຍ ເອົາງ່າຍຊະເນາະ ໃນການຂາຍປຸ໋ຍ. ຈາກນັ້ນເພິ່ນກໍຕາມຂ້າພະເຈົ້າໂອ້ລົມເນາະ ເພິ່ນກໍໄດ້ນຳພາບັນດາທີມງານໃນການຂາຍປຸ໋ຍ ໃນການນຳໃຊ້ປຸ໋ຍແລ້ວ ເພິ່ນເອົາເຂົ້າມາສູ່ລະບົບໂຮງຮຽນເນາະ. ໃນລະບົບໂຮງຮຽນນີ້ຄືການເອີ້ນວ່າມາພັດທະນາເນາະ ພັດທະນາຂອງທີມຂອງໃຕ້ລ່າງເພິ່ນນັ້ນແຫຼະ. ສະນັ້ນເພິ່ນກໍສະບາຍໃຈອີກລະດັບໜຶ່ງເນາະ ເພາະວ່າບໍລິສັດເປັນຕົວຂັດເກົາ ເປັນຕົວເອີ້ນວ່າຄັດເອົາບຸກຄະລາກອນໃໝ່ໆກໍວ່າແມ່ນເນາະ ເພື່ອຫຍັງ ເພື່ອໃຫ້ທີມຂອງທຸກທ່ານເຕີບໂຕໄດ້ແໜ້ນແກ່ນເຂົ້າເລື້ອຍໆເນາະ. ສະນັ້ນວ່າມາຮອດໃນປັດຈຸບັນເນາະ ເພິ່ນກໍໄດ້ ແຕ່ລະທີມເນາະ ຄືນັ່ງຢູ່ນີ້ລະຫ້າທ່ານນີ້ ເພິ່ນຊິພາສະມາຊິກເພິ່ນມາຮຽນ ຖືວ່າລອບນີ້ບໍ່ທຳມະດາເດ້ເນາະ. ແຕ່ລະທ່ານກໍລະດັບເຈັດຄົນ ແປດຄົນມາຮຽນເນາະ ເພື່ອວ່າຫຍັງ ເພື່ອໃຫ້ເອີ້ນວ່າໃນການທຳການຕະຫຼາດໃຫ້ໄດ້ໄວທີ່ສຸດເນາະ ໄດ້ໄວທີ່ສຸດເນາະ. ເຊິ່ງວ່າຫຼາຍທ່ານທີ່ເຂົ້າມາຮັບຟັງເນາະ ເລື່ອງລາວຂອງເຮົາລົມກັນມື້ນີ້ເນາະ ກໍສາມາດເກັບກຳເອົາໄປ ເອີ້ນວ່າໄປຕໍ່ຍອດໃນທີມຂອງຕົວເອງໄດ້ເນາະ ຕໍ່ຍອດ ເພາະວ່າຫຼາຍທີມ ທີ່ຈິງຂອງເຮົາມີຫຼາຍທີມລະ ທີ່ວ່ານອນຢູ່ໃນພາສະໂປລາວ ແຕ່ວ່າແຕ່ລະທີມອາດຈະຂາຍຢູ່ໃນຂອບເຂດຕາມປົກກະຕິເນາະ ແຕ່ວ່າຄືຫ້າທ່ານເພິ່ນຄືຂາຍວ່າ 15 ຕັນໄດ້ພວກເນາະ. ເປັນເຮົາຈຶ່ງໄດ້ຮັບເຊີນເນາະ ໄດ້ເຊີນເພິ່ນມາໂອ້ລົມກັນໃນລາຍການຂອງເຮົານີ້ເນາະ ເຊິ່ງເປັນລາຍການພາສະໂປລາວເນາະ ເປັນລາຍການປະຈຳອາທິດເຮົາກໍວ່າແມ່ນເນາະ. ແລ້ວກະເອີ້ນວ່າຖອດຖອນບົດຮຽນນຳກັນເນາະ ໃນວົງການໃນການເອີ້ນວ່າເຄືອຂ່າຍທຸລະກິດໂຕນີ້ເນາະ. ເຊິ່ງວ່າຫຼາຍທ່ານອາດຈະເຫັນແລ້ວເນາະວ່າ ຄືເພິ່ນນັ່ງຢູ່ນີ້ເນາະ ຫ້າທ່ານນີ້ອາດຈະເຫັນໃນພື້ນທີ່ເນາະ ເພິ່ນອາດຈະລົງໄປເຊີງລຸກກໍວ່າແມ່ນເນາະ ຫຼືວ່າມີທີມງານຂອງເພິ່ນເນາະ ແຕ່ວ່າລ້ວນແລ້ວຈະເປັນຄະນະຂອງການຕະຫຼາດຂອງບໍລິສັດເຮົາເນາະ ເພາະວ່າລົງໃນການຊ່ວຍເຫຼືອຜູ້ນຳພື້ນທີ່ ຫຼືວ່າຊ່ວຍເຫຼືອຜູ້ປະກອບການທີ່ວ່ານຳເຂົ້າມາເປັນສະມາຊິກເນາະ. ສະນັ້ນວ່າທີ່ນັ່ງຢູ່ນີ້ແມ່ນສະໂລແກນທີ່ມີເນາະ ເພິ່ນໄດ້ເຮັດຄົບໄປແລ້ວເນາະ ມີງານ ມີເງິນ ມີທ່ຽວເນາະ ມີມ່ວນ ຖືວ່າຄົບເຊັດເນາະ ມີລາງວັນກໍໄດ້ຮັບໄປແລ້ວເນາະ. ສະນັ້ນວ່າທຸກທ່ານທີ່ຢູ່ພາຍໃຕ້ລາວຂອງເພິ່ນນີ້ເນາະ ເຊື່ອໝັ້ນໄດ້ເລີຍເນາະວ່າເພິ່ນຈະນຳພາເຮົາທຸກຄົນເນາະ ເຂົ້າມາມ່ວນ ມາມີງານ ມາມີເງິນເນາະ ແລ້ວກໍມາມີທ່ຽວ ແລ້ວກໍໄດ້ຮັບລາງວັນນຳກັນທຸກຄົນແນ່ນອນເນາະ ເຊື່ອໝັ້ນໄດ້ເລີຍເນາະ. ຖືວ່າມາຮອດທ້າຍລາຍການເນາະ ທ້າຍລາຍການເນາະ ຂ້າພະເຈົ້າກະບໍ່ມີຫຍັງຫຼາຍເນາະ ກະມີແຕ່ຢາກໃຫ້ທ່ານຜູ້ຊົມເນາະ ທີ່ວ່າມາຮັບຟັງລາຍການຂອງເຮົານີ້ເນາະ ຫຼືວ່າສະມາຊິກຂອງເຮົາເນາະ ທີ່ມາຮັບຟັງເນາະ ສາມາດເກັບກຳເອົາຂໍ້ມູນເນາະ ທີ່ວ່າທາງຂ້າພະເຈົ້າໄດ້ສອບຖາມທາງຜູ້ນຳເພິ່ນນີ້ເນາະ ທີ່ວ່າເພິ່ນເຄີຍໄດ້ເອີ້ນວ່ານຳປຸ໋ຍມາຂາຍ ແລ້ວຂາຍຈັ່ງໃດເນາະ ລອງເອົາໄປສຶກສາເບິ່ງເນາະ ຫຼືວ່າບໍ່ເຂົ້າໃຈແນວໃດເນາະ ລອງສອບຖາມເພິ່ນກໍໄດ້ວ່າເປັນຫຍັງຄືຂາຍໄດ້ 15 ຕັນເນາະ ເປັນຫຍັງຕ້ອງຂາຍໄດ້ 30 ຕັນເນາະ ຈາກຄົນທີ່ເຄີຍຂາຍປຸ໋ຍເທື່ອລະສອບ ກາຍມາເປັນຂາຍປຸ໋ຍເທື່ອລະຕັນ ກາຍມາເປັນຂາຍປຸ໋ຍເທື່ອລະພວງ ຈັ່ງຊີ້ເນາະ ອາດຈະວ່າແຕກຕ່າງກັນໄປແນ່ນອນເນາະ. ຖ້າວ່າບໍ່ມີການຮຽນຮູ້ ກໍບໍ່ສາມາດເຂົ້າມາຢູ່ຈຸດນີ້ໄດ້ເນາະ. ຄັນວ່າພອດໂກລາວເປັນຈຸດກຳເນີດຂອງທຸລະກິດສາຍນີ້ໂດຍຕົງໃນປັດຈຸບັນນີ້ໃນ ສປປ ລາວເນາະ ແລະກະເຮົາມີການຖ່າຍທຳຕ່າງໆຕາມພື້ນທີ່ເນາະ ມີສະຖານີໂທລະພາບເນາະ ທີ່ວ່າເມື່ອກ່ອນທາງຄະນະຂອງເຮົາໄດ້ພາໄປເບິ່ງສວນຕົວຈິງ ແລ້ວກໍອອກຖ່າຍທຳໃນຊ່ອງໂທລະທັດເນາະ ຂອງແຂວງຈຳປາສັກເຮົາວ່າຊະເນາະ ເປັນສະຖານີໂທລະພາບວ່າຊະເນາະ ກະລົງໄປຖ່າຍທຳເນາະ. ໂຕນີ້ມີແຕ່ວ່າຫ້າທ່ານທີ່ມີຈຸດຈ້ຳເນາະ ໃນການເອົາສິນຄ້າໄປໃຫ້ ເອີ້ນວ່າຜູ້ທີ່ຊົມໃຊ້ແລ້ວ ທີ່ວ່າມັນໂດດເດັ່ນແລ້ວເນາະ ເຮົາກະຊິພາຄະນະຂອງເຮົາລົງໄປຖ່າຍທຳອີກເທື່ອໜຶ່ງເນາະ ເບິ່ງລາຍການຕໍ່ໄປວ່າຊິເປັນແນວໃດເນາະ ໃນຂັ້ນຕອນນັ້ນເນາະ. ຢາກໃຫ້ທຸກທ່ານຕິດຕາມໄປເລື້ອຍວ່າເຂົາໃຊ້ເປັນຈັ່ງໃດແນວໃດເນາະ ຖ້າມັນເປັນໄປໄດ້ ຈຸດໃດທີ່ມັນໂດດເດັ່ນ ເຮົາກໍສາມາດເອົາໂຕນີ້ອອກໄປຖ່າຍທຳໃນລາຍການຕ່າງໆ ເພາະບໍລິສັດເຮົາກໍຄືເປັນການສົ່ງຕໍ່ສົ່ງມອບດ້ານນະໂຍບາຍໂດຍຕົງເນາະ. ໂຕນີ້ກໍຖືວ່າເປັນອັນຊັດເຈນວ່າຊັ້ນ. ສຸດທ້າຍ ໃນຫ້າທ່ານນີ້ເນາະ ມີຫຍັງທີ່ຝາກທາງຜູ້ຊົມເພິ່ນບໍ່? ໂອ້ລົມໃຫ້ເພິ່ນຟັງເລີຍເນາະ ມີຫຍັງຝາກເພິ່ນບໍ່? ທາງລາຍການຂອງເຮົາເນາະ. ຂ້າພະເຈົ້າກະຂໍແນະນຳໃຫ້ເລີຍວ່າ ໂຕປຸ໋ຍຂອງເຮົາເນາະ ທີ່ວ່າໄດ້ເວົ້າມາ ທຸກສິ່ງທຸກຢ່າງ ໃຊ້ແລ້ວໄດ້ຜົນຈິງໆ 100% ທີ່ວ່ານຳໃຊ້ປຸ໋ຍຂອງເຮົາແຕ່ລະຊະນິດ ຄືວ່າໄດ້ຮັບຄຸນນະພາບ 100% ວ່າຂອງເຮົາດີ ແລະກະລະບົບບໍລິສັດເຮົາມີມາດຕະຖານຮັບຮອງ ຈະເປັນທັງພາກລັດ ພາກເອກະຊົນ ເຮົາຮັບຮອງໄດ້ເລີຍວ່າບໍລິສັດເຮົາຖືກຕ້ອງຕາມກົດໝາຍເນາະ. ຂ້າພະເຈົ້າກໍຂໍເຊີນບັນດາທ່ານທີ່ຈະ ນັກທຸລະກິດໜ້າໃໝ່ ຫຼືວ່າໄວໃໝ່ເນາະ ກຳລັງຈະໄຕ່ເຕົ້າຂຶ້ນມາເຮັດທຸລະກິດຂອງເຮົາ ກະທາງບໍລິສັດພັດສະໂກລາວເຮົາ ຍິນດີຕ້ອນຮັບທຸກໆທ່ານເນາະ. ປຶກສາໃນການຂາຍແນວໃດ? ແມ່ນ ຂາຍແນວໃດ ແລະກະສິນຄ້າແນວໃດ ກຳໄລແນວໃດ ທຸກຢ່າງ ທາງບໍລິສັດເຮົາມີໃຫ້ຄົບ. ມີເບີບໍ່? ມີເບີຝາກໄວ້ບໍ່? ເຮົາມີເບີໃຫ້ເລີຍ. ໃນອັນນັ້ນແຈ້ງມາທາງນີ້ເດີ ວ່າຖ້າມີຜູ້ຢາກໂທໃສ່. ເຈົ້າ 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 ດຽວຫຼັງໄມເນາະ ຂ້າພະເຈົ້າຈະແຈ້ງ. ແຈ້ງເລີຍອາຈານ. ແຈ້ງເລີຍ. ແຈ້ງໜ້າໄມເລີຍ ຝາກເລີຍ ມີເບີ. ເບີຂ້າພະເຈົ້າເນາະ 020 972 36686. ນີ້ຄືເບີຂອງທາງອາຈານໄກໄຊເພິ່ນເນາະ. ເຈົ້າ ສາມາດສອບຖາມໄດ້ກ່ຽວກັບການຂາຍ 15 ຕັນ 30 ຕັນແນວໃດເນາະ ດຽວເພິ່ນໃຫ້ຄຳປຶກສາໄດ້ແນ່ນອນເນາະ. ດຽວໂທຫາເພິ່ນໄດ້ ໃຜສົນໃຈເນາະ ເລື່ອງກ່ຽວກັບຄຳປຶກສາຕ່າງໆ ເຈົ້າ ຈະແນະນຳໃຫ້ເນາະ. ເຈົ້າ. ອາຈານແກ້ວໃຈ. ກ່ອນອື່ນເນາະ ສ່ຳທ້າຍເນາະ ກໍຄືເຊີນຊວນຜູ້ໃດສົນໃຈ ນັກທຸລະກິດບໍ່ທັງຫຼາຍເນາະ ຜູ້ເກົ່າຫຼືໃໝ່ເນາະ ຢາກມີລາຍໄດ້ນຳບໍລິສັດຄອດສະໂກລາວ ຫຼືວ່ານຳທີມເພັດລາວງາມເນາະ ຂ້າພະເຈົ້າຊື່ທີມເພັດລາວງາມເນາະ ໄດ້ເຮັດ ຊ່ອງຢູທູບຕົວເອງເນາະ ວ່າຊ່ອງເພັດເລົ່າງາມຄືເກົ່າເນາະ. ຜູ້ໃດຢາກສົນໃຈ ຫຼືວ່າສົນໃຈປຸ໋ຍບໍ ສົນໃຈຢາກມີລາຍໄດ້ນຳເນາະ ກໍຕິດຕໍ່ໄດ້ເນາະ ເບີໂທກໍ 020 9560972 ເນາະ. ໂອເຄເນາະ ສາມາດຕິດຕໍ່ໄດ້ເບີນັ້ນເນາະອາຈານເນາະ. ແມ່ນໆ. ທາງອາຈານວົງປະເສີດເພິ່ນ. ອັນນີ້ກໍຂໍຝາກເນາະ ສຳລັບຜູ້ທີ່ຢາກເຮັດທຸລະກິດ ຫຼືວ່າຜູ້ທີ່ຢາກຊົມໃຊ້ປຸ໋ຍກາວກະເສດນາໂນນຳບໍລິສັດພາສໂກລາວຂອງພວກເຮົາ ມີແຕ່ວ່າປຶກສາ ຫຼືວ່າທັກເຟສເບີໂທລະສັບຂອງຂ້າພະເຈົ້າໄດ້ເນາະ ຕະຫຼອດ 24 ຊົ່ວໂມງ. ສຳລັບເບີໂທລະສັບຂອງຂ້າພະເຈົ້າແມ່ນ 020 7609 3602 ເຟສບຸກແມ່ນ ແກ້ວ ຄຸນເມືອງ ວົງປະເສີດເນາະ ຕິດຕໍ່ໄດ້ຕະຫຼອດ 24 ຊົ່ວໂມງ. ຕົວໃດບໍ່ເຂົ້າໃຈແມ່ນສອບຖາມໄດ້ເນາະ. ຂໍຂອບໃຈ. ເຈົ້າ ທາງອາຈານແກ້ວ. ສະບາຍດີ ຂ້າພະເຈົ້າ ຄັນໃຜຢາກສົນໃຈເລື່ອງປຸ໋ຍເນາະ ຢາກເຮັດທຸລະກິດ ແລ້ວກະທັກມານະຫາທີມເພັດແກ້ວປະເສີດ ເບີໂທຂອງຂ້າພະເຈົ້າ 02095680666. ຕິດຕໍ່ໄດ້ເນາະ. ຕິດຕໍ່ໄດ້. ໂອເຄ ທາງອາຈານລຳໄພເພິ່ນ. ເຈົ້າ ສະບາຍດີ ອັນພີ່ນ້ອງທາງບ້ານເນາະ ທາງເມືອງຊາວເມືອງປາກຊ່ອງ ຫຼືວ່າບ່ອນແຫ່ງອື່ນເນາະ ຖ້າສົນໃຈຢາກມາຮ່ວມທຸລະກິດກັບບໍລິສັດພາສໂກລາວ ທາງເຮົາຍິນດີຕ້ອນຮັບເດີ. ຢາກມາສຶກສາສອບຖາມກ່ຽວແກ່ກັບສັບພະຄຸນສິນຄ້າແຕ່ລະຕົວ ກໍມາປຶກສາເຮົາໄດ້ທາງເບີໂທ 02055734701 ທາງເຟສບຸກ ລຳໄພ ແສງພະຈັນ. ຖືວ່າ ສົນໃຈຕິດຕໍ່ມາໄດ້ ເຈົ້າ ຕະຫຼອດ 24 ຊົ່ວໂມງ. ຖືວ່າຫາທ່ານເພິ່ນເນາະ ກະຝາກເນາະ ຫຼືບໍ່ວ່າຊິເປັນເບີໂທເນາະ ຫຼືຊິເປັນເຟສຕ່າງໆ ເພິ່ນກະຝາກໄປໃນນີ້ ມີແຕ່ວ່າທ່ານມີຄວາມສົນໃຈເນາະ ມີຄວາມສົນໃຈ ທ່ານໃດໃນນີ້ເນາະ ວ່າຢາກປຶກສາເລື່ອງໃດເນາະ ສາມາດໂທເຂົ້າໄປ ຫຼືວ່າກົດທາງເຟສຫຍັງຕ່າງໆເພິ່ນເນາະ ແລ້ວກະເພິ່ນຈະໃຫ້ຄຳປຶກສາເຮົາໄດ້ເລີຍເນາະ ຄືເລື່ອງລາວຂອງທຸລະກິດບໍ່ ຫຼືວ່າເລື່ອງລາວການທ່ຽວຫຍັງຕ່າງໆ ເພິ່ນມີເບິດເນາະ ເພາະວ່າເພິ່ນໄດ້ຮັບໄປຈາກບໍລິສັດໂດຍຕົງເນາະ. ຕົວນີ້ກໍເປັນເລື່ອງລາວທີ່ດີເນາະ ຊິເປັນສະມາຊິກສາຍໃດກໍຢ່າເນາະ ຫຼືວ່າຢາກຖອດຖອນບົດຮຽນນຳເພິ່ນໃນການຂາຍຈາກເປັນສອບມາເປັນຕັນ ຈາກຕັນມາເປັນ 15 ຈາກ 15 ມາເປັນພວງຈັ່ງຊີ້ເນາະ ສາມາດເຂົ້າໄປເອົາເບີ ເອົາເຟສຕ່າງໆ ຫຼືເບີໂທຕ່າງໆ ສາມາດປຶກສາກັນໄດ້ເນາະ. ໃນຫ້າທ່ານບັດນີ້ເນາະ ທີ່ວ່າທີ່ຖືກຮັບເຊີນເຂົ້າມາຮ່ວມໃນການຖ່າຍທອດສົດມື້ນີ້ເນາະ. ເພາະວ່າໃນການຖ່າຍທອດສົດມື້ນີ້ ບໍ່ຫຍັງເຮົາໄດ້ໂຊເລກກັນປົກກະຕິນະທຸກທ່ານເນາະ ເພາະວ່າໃນການຖ່າຍທຳເຮົາທຸກຄັ້ງເນາະ ກໍຄືຈະເຊີນບັນດາຜູ້ນຳຂອງເຮົາແຫຼະ ຜູ້ເຮັດວຽກຈິງເນາະ ຜູ້ປະສົບ ເອີ້ນວ່າປະສົບຜົນສຳເລັດເລື່ອງແຕ່ລະຂໍ້ທີ່ແຕກຕ່າງກັນໄປເນາະ ແຕ່ລະອາທິດຈະໄດ້ເຊີນທີມນັ້ນທີມນັ້ນເຂົ້າມາ ເພື່ອຫຍັງ ມາແລກປ່ຽນ ເພື່ອໃຫ້ບັນດາທີມງານ ຫຼື ສະມາຊິກໄດ້ມາເຫັນ ມາຮູ້ ມາເຂົ້າໃຈເນາະ ເພາະວ່າພໍໄດ້ຕໍ່ຍອດໄດ້ເນາະ ຕໍ່ຍອດໄດ້ໃນດ້ານທຸລະກິດຂອງພາສໂກລາວຫັ້ນເນາະ. ນັ້ນວ່າທ້າຍສຸດເນາະ ກະບໍ່ມີຫຍັງເນາະ ມີແຕ່ຢາກໃຫ້ທຸກທ່ານເນາະ ພາຍຫຼັງທີ່ເຮົາດຳເນີນລາຍການເສັດສິ້ນລົງໄປເນາະ ຢາກໃຫ້ທຸກທ່ານເຂົ້າມາຟັງເນາະ ມາຟັງ ແລ້ວກະເກັບກຳເອົາຂໍ້ມູນຕື່ມເນາະ ວ່າຄວນເຮັດແນວໃດເນາະ ຄວນຕໍ່ຍອດແບບໃດເນາະ ໃນດ້ານທຸລະກິດຝ່າຍນີ້ເນາະ ເຊິ່ງວ່າເປັນທຸລະກິດທີ່ເອີ້ນວ່າທຸລະກິດອິດສະຫຼະທີ່ຊັດເຈນຂອງພາສໂກລາວເນາະ. ສຳລັບຂ້າພະເຈົ້າເນາະ ໃນນາມຕາງໜ້າ ຄືດຳເນີນລາຍການເນາະ ຫຼື ຖ່າຍທອດສົດຂອງເຟສເນາະ ຂອງບໍລິສັດພາສໂກລາວເນາະ ແລ້ວກະທາງອາຈານເພິ່ນເນາະ ທີ່ຖືກຮັບເຊີນໃນມື້ນີ້ ກໍຖືວ່າໃຫ້ຂໍ້ມູນທີ່ວ່າເຕັມທີ່ແລ້ວເນາະ ໃນການສອບຖາມໂຊເລກັນຕາມປົກກະຕິເນາະ. ຖືວ່າຂໍຂອບໃຈທັງອາຈານທັງສອງທ່ານເນາະ. ຂອບໃຈ. ສຸດທ້າຍທ້າຍສຸດເນາະ ສຳລັບຂ້າພະເຈົ້າເນາະ ກໍບໍ່ມີຫຍັງເນາະ ກໍມີແຕ່ຝາກອີກຄັ້ງໜຶ່ງເນາະ ໃຫ້ທຸກທ່ານເນາະ ພະຍາຍາມໃນການສື່ສານເນາະ ເລື່ອງລາວຂອງເຟສເພຈເນາະ ໂຕນີ້ທີ່ວ່າມີເລື່ອງຂອງຕົວເອງ ຫຼືວ່າເລື່ອງຂອງທີມງານຂອງເຮົາເນາະ ສາມາດຕໍ່ຍອດກັບຊີວິດການເປັນຢູ່ຂອງເຮົາເນາະ ຫຼືວ່າດ້ານທຸລະກິດເນາະ ຢາກໃຫ້ເຮົາສື່ສານດ້ວຍມີສະຕິ ເອົາງ່າຍຊະເນາະ ເສບດ້ວຍ ເຂົາເອີ້ນວ່າອາລົມທີ່ ເອີ້ນວ່າມີພາວະເນາະ ເພື່ອຫຍັງ ເພື່ອໄປຕໍ່ຍອດໃນສິ່ງທີ່ທຸລະກິດເຮົາເຮັດໃຫ້ມັນເຕີບໂຕເລື່ອງໃນດ້ານຄອບຄົວເນາະ ໂຕນີ້ເປັນອັນສຳຄັນເນາະ. ແລ້ວກະເຟສໃດທີ່ມາເຫັນໃນດ້ານທຸລະກິດທີ່ເປັນໄປໄດ້ ເຮົາກໍຢາກໃຫ້ທຸກທ່ານທີ່ເຂົ້າມາຊົມເນາະ ໃຫ້ໄປຕໍ່ຍອດໃຫ້ເກີດອອກຜົນເນາະ. ຖືວ່າ ໃນລາຍການຂອງເຮົາຂອງມື້ນີ້ເນາະ ຄືໂຊເລກັນດ້ານທຸລະກິດຂອງພາສໂກ ໃນການຂາຍປຸ໋ຍຈາກ 1 ຕັນເນາະ ໄປສູ່ 15 ຕັນ ສູ່ 30 ຕັນ ເຮົາກະໄດ້ໂອ້ລົມກັນ ຖືວ່າເປັນເລື່ອງເປັນລາວມື້ນີ້ເນາະ. ດຽວມື້ໜ້າອາດຈະໄດ້ເຊີນອີກຫ້າທ່ານມາຮ່ວມລາຍການເຮົາອີກເທື່ອໜຶ່ງກໍເປັນໄປໄດ້ ໄດ້ມາເດີອາຈານເນາະ. ໃນອາທິດຕໍ່ໆໄປອາດຈະໄດ້ເຊີນ ເທື່ອເພິ່ນໄດ້ຂາຍອີກກໍມີເນາະ. ເພາະວ່າເພິ່ນໄດ້ຂາຍຕະຫຼອດ ເພາະວ່າທີມງານເພິ່ນມີຫຼາຍວ່າຊະເນາະ. ຖືວ່າມາຮອດຈຸດນີ້ເນາະ ຂ້າພະເຈົ້າໃນນາມຕາງໜ້າໃນມື້ລາຍການເນາະ ຂໍໃຫ້ທຸກທ່ານເນາະ ກ່າວຄຳວ່າສະບາຍດີ ພໍ້ກັນເນາະ. ສະບາຍດີ. ສະບາຍດີ.